ມັນຫຼາຍສາຍເຂົ້າມາພ້ອມກັນເນາະ. ແມ່ນລະ ສຳລັບທ່ານຜູ້ທີ່ໂທບໍ່ໄດ້ກໍຢ່າຊິຟ້າວທໍ້ໃຈ. ແມ່ນໆ ພະຍາຍາມໂທເຂົ້າເລື້ອຍໆ ເຮົາຍັງມີຫຼາຍ ເຮົາຍັງມີອີກເກືອບຊົ່ວໂມງໜຶ່ງ. ສະບາຍດີ ສະບາຍດີ. ສະບາຍດີທ່ານແສງ ທ່ານຄຳພຸກ ເຈົ້າ ແລະກັບພີ່ນ້ອງຜູ້ໃດທີ່ໂທເຂົ້າຫັ້ນ ຂໍໂທດ ຢ່າເວົ້າຫຼາຍ ຢ່າເວົ້າຍາວຫຼາຍ ໃຫ້ໝູ່ເວົ້ານຳແດ່ ເພາະວ່າ ໂອເຄ ເທົ່ານັ້ນ. ແລ້ວກໍເປັນຫຍັງອັນສອງນາຍພົນຫັ້ນມາຈາກຫວຽດນາມ ແລ້ວກໍສາມໂຄໂລແນນມາຈາກຫວຽດນາມຫັ້ນ ຕາມຂ້າພະເຈົ້າໃຫ້ຄວາມຄິດວ່າ ດຽວນີ້ປະເທດລາວເຮົາແມ່ນຫວຽດນາມມັນເອົາເບິດແລ້ວ ແລະມັນຈັ່ງໄດ້ປັ້ນອັນຮູບໂຮຈິມິນຢູ່ທ່າແຂກ ສະຫວັນນະເຂດ ປາກເຊ. ເຈົ້າ ພວກເຮົາເຂົ້າໃຈຈັ່ງຊັ້ນ. ເຈົ້າ ແລະດຽວນີ້ໃຫ້ພໍ່ແມ່ຫັ້ນເຂົ້າໃຈເດີວ່າ ເຈົ້າ ຫວຽດນາມມັນເອົາບ້ານຂອງເຮົາແລ້ວ ອັນນີ້ມັນມາໂຊໃຫ້ເຮົາເບິ່ງຊື່ໆ ໃຫ້ເຮົາເຂົ້າໃຈ. ພວກທີ່ຢູ່ເມືອງລາວຄືກັນ ພີ່ນ້ອງເຮົາໃຫ້ເຂົ້າໃຈຈັ່ງຊັ້ນ. ເຈົ້າ ອັນດຽວນີ້ມັນເຂົາເອົາແລ້ວນີ້ ເຂົາມາໂຊໃຫ້ພວກເຮົາເບິ່ງ ອັນເຈົ້າເວົ້າ ອັນແນ່ນອນ ອັນຂໍຂອບໃຈຫຼາຍໆ ແລະໃຫ້ຜູ້ໃໝ່ໂທເຂົ້າ ຂໍຂອບໃຈ. ໂອເຄ ເນາະ ບໍ່ມີບັນຫາຫຍັງເນາະ. ທຳມະດານີ້ເນາະ ຕາມການຈັດຕັ້ງຂອງແນວລາວສ້າງຊາດຢູ່ບ້ານເຮົານີ້ນະ ແມ່ນບໍ່? ອັນເປົ້າໝາຍຂອງໝວດເພິ່ນນະ ຄືວ່າຈັດຕັ້ງສ້າງມວນຊົນ ແມ່ນແລ້ວ ເນາະ ຢູ່ໃນແຕ່ລະເຂດ ແຕ່ລະແຂວງ ແຕ່ໃນໝູ່ບ້ານ ແມ່ນບໍ່? ເພື່ອຫຍັງ? ເພື່ອເປັນແນວລວມ ແມ່ນບໍ່? ໃຫ້ພັກປະຊາຊົນປະຕິວັດ. ແມ່ນແລ້ວ. ສະບາຍດີ ສະບາຍດີ. ຮັລໂຫຼ ທ່ານແສງກັບທ່ານຄຳພຸກບໍ? ແມ່ນແລ້ວ ສະບາຍດີຂ້ານ້ອຍ. ໂອ້ ເມື່ອກີ້ນີ້ ເຊີນ ເຊີນ ທ່ານຖາມມາຄຳສັ້ນໆວ່າ ເປັນດ້ວຍເຫດໃດ ດຣ. ຍັງດາວ ຈັ່ງຄ່ອຍຢາກເອົາພວກນາຍພົນມາແຕ່ເມືອງແກ້ວມາໂຊຢູ່ນີ້ ວ່າຊັ້ນເຖາະເນາະ. ເຈົ້າ ໂດຍ ເຈົ້າ. ຕອນນັ້ນຂ້າພະເຈົ້າ ຕາມຄວາມເຂົ້າໃຈຂອງຂ້າພະເຈົ້າ ແຕ່ຂ້າພະເຈົ້າບໍ່ຕອບກວ້າງ. ທ່ານຖາມມາແນວນັ້ນ ຂ້າພະເຈົ້າກໍຕອບຕາມຄວາມເຂົ້າໃຈຂອງທ່ານ ວ່າຊັ້ນເນາະ. ໂດຍ. ທ່ານແສງນີ້ ວ່າທ່ານນັ້ນນະ ດຣ. ຍັງດາວນີ້ ໝາຍຄວາມວ່າ ຕົ້ນຕໍຂອງລາວ ເຊື້ອຊາດຂອງລາວແມ່ນເມືອງມາຈາກຫວຽດນາມ ບໍ່ແມ່ນເມືອງລາວ. ແລ້ວກໍແມ່ນນາຍພົນໜອງປາວ ອີດູຕົນເຊື້ອຊາດ ແລ້ວກໍມາລ້ຽງ ແລ້ວກໍຕໍ່ມາແລ້ວກໍເປັນລູກທໍລະພີ ເປັນລູກລ້ຽງເນາະ. ເປັນລູກລ້ຽງ ແລ້ວມື້ອັນມາເຂົ້າຮ່ວມກັນແລ້ວ ຫຼັງຈາກເພິ່ນຍຸບສະພາແລ້ວ ມາເປັນອັນນາຄະນະມົນຕີປະສົມການເມືອງນີ້ ດຣ. ຍັງດາວນີ້ເປັນມົນຕີປະສົມການເມືອງຝ່າຍລັດຖະບານວຽງຈັນ ທີ່ສະເໜີໂດຍຄະນະປະເທດລາວ. ມີເຄິ່ງໜຶ່ງຂອງຄະນະມົນຕີປະສົມການເມືອງຂອງຝ່າຍວຽງຈັນນັ້ນ ທີ່ສະເໜີຈາກຝ່າຍປະເທດລາວ ວ່າ ໂອ້ ເປັນຜູ້ຊົງຄຸນວຸດທິ ໃຫ້ເອົາຜູ້ນັ້ນຜູ້ນີ້ ວ່າຊັ້ນໄປ. ແລ້ວກໍຜູ້ໜຶ່ງກໍຄືເຮົາໄດ້ຍິນແຫຼະ ຢູ່ດັອກເຕີຢູ່ມິນນິໂຊຕານີ້ກໍແມ່ນຄືກັນ. ແລ້ວຜູ້ທີ່ວ່າ ຈຳນວນນີ້ບໍ່ໄດ້ໄປສຳມະນາ ຈຳນວນໃດທີ່ວ່າສະເໜີຈາກພວກຝ່າຍວຽງຈັນກໍໄດ້ໄປສຳມະນາໝົດແລ້ວ. ຂ້າພະເຈົ້າຢາກໄລ່ສູ່ພະທ່ານຟັງກໍໄດ້ຕາມຫຼັງ. ເຈົ້າ. ແຕ່ບັດນີ້ຂ້າພະເຈົ້າຈະຕອບສັ້ນໆວ່າ ເຫດຜົນທີ່ວ່າເອົາມານີ້ເປັນດ້ວຍເຫດໃດ. ອັນນີ້ນີ້ນະ ເຮົາຕ້ອງເບິ່ງໄປວ່າ ນາຍພົນວັງປາວ ແລະ ນາຍພົນທອງລິດນີ້ເປັນນັກຕໍ່ສູ້ທີ່ເດັ່ນ ວ່າຊັ້ນເຖາະໄປ. ເຈົ້າ. ຄັນເດັ່ນມາແລ້ວນີ້ ແນ່ນອນເຂົາເຈົ້າກໍຕ້ອງຢາກກຳຈັດ. ເຂົາເຈົ້າກຳຈັດໄດ້ແລ້ວ ນາຍພົນທອງລິດໄປແລ້ວ ວ່າຊັ້ນເຖາະໄປ. ເຮົາກໍຮູ້ແລ້ວ ມັນພີ່ນ້ອງ. ແລ້ວຂ້າພະເຈົ້ານີ້ຄິດວ່າແນ່ນອນ ກໍຫຼາຍເປີເຊັນເຕີບວ່າ ດຣ. ຍັງດາວນີ້ຕ້ອງຖືກວ່າຕ້ອງໃຫ້ຈັດການນາຍພົນວັງປາວໃຫ້ໄດ້. ສຸດທ້າຍບໍ່ໄດ້. ຄັນບໍ່ໄດ້ແລ້ວ ດຣ. ຍັງດາວນີ້ເສຍເຄຣດິດໄປຊະແລ້ວນີ້ ເຖິງວ່າຈະໄດ້ຫຼຽນກໍຕາມ ເສຍເຄຣດິດ ໝາຍຄວາມວ່າ ດຣ. ຍັງດາວນີ້ຂາດການເຊື່ອຖື ວ່າຊັ້ນໄປ. ມາມອບຢູ່ເລີ່ມຕົ້ນ ພວກທ່ານເຮົາກໍຮູ້ຈັກ. ດຽວນີ້ນີ້ ດຣ. ຍັງດາວຢາກເຮັດວ່າ ຂ້ອຍບໍ່ຕ້ອງກ່ຽວກັບເຈົ້າ ຂ້ອຍຊິຕິດຕໍ່ກັບພວກຫວຽດນາມພຸ້ນ ຂວມຫົວເຈົ້າຕື່ມ. ນີ້ມັນສ່ວນຕົວຂອງດຣ. ຍັງດາວ ຢາກສະແດງຕົວເອງ ຢາກສະແດງອິດທິພົນເນາະ. ສະນັ້ນ ຖ້າວ່າຫວຽດນາມນີ້ສະເໜີວ່າ ດຽວນີ້ ດຣ. ຍັງດາວເປັນຄົນເດັ່ນຂອງເຮົາແລ້ວ ກໍພວກລາວຮຸ່ນເຮັດຫຍັງກໍບໍ່ໄດ້ ວ່າຊັ້ນໄປ. ຄືຮຸ່ນຮັບໃຊ້ເຂົາຊື່ໆ. ທຸກສິ່ງທຸກຢ່າງແມ່ນຂຽນມາຈາກຫວຽດນາມຫັ້ນໝົດ. ພວກນີ້ມີແຕ່ເຊັນຊື່ໆ ຮັບຮູ້ ວ່າຊັ້ນໄປ. ດັ່ງທີ່ວ່າ ໂອ້ ເຮົາວ່າ ໂອ້ ດຽວນີ້ໃຫ້ພວກມາຢູ່ 5 ປີແລ້ວເປັນລາວເດີ ກໍແມ່ນເຂົາຂຽນອອກມາ ແລ້ວກໍເຈົ້າເຊັນ ຂົາຂຽນໃຫ້ເບິດ ແລ້ວເຈົ້າມີແຕ່ເຊັນ. ຖ້າວ່າມື້ໃດທາງນີ້ນີ້ຮັບຮູ້ ຍົກຕົວຢ່າງດາວແລ້ວ ເຂົາກໍບອກ ໂອ້ຍ ດີ ດຣ. ເຈົ້າ ເຮົາກັບເມືອເປັນຜູ້ນີ້ນະ ແຕ່ແລ້ວພວກມັນກໍປາກບໍ່ໄດ້. ສະນັ້ນ ດຣ. ດາວຈະຕົບໜ້າພວກຜູ້ນຳວຽງຈັນທັງຕື່ມ. ເພາະວ່າດຽວນີ້ນີ້ ດຣ. ດາວເສຍເຄຣດິດດົນເຕີບ ຫຼັງຈາກແຕ່ໄປສະຫຼອງເຈົ້າອະນຸມາແລ້ວ ດຣ. ດາວມອບຢູ່ຫາ ມປລ ນີ້ ຢາກສະແດງໂຕວ່າເປັນຜູ້ມີບຸກຄົນສຳຄັນ ວ່າຊັ້ນ. ໂອເຄ ອັນນີ້ແມ່ນຄວາມເຂົ້າໃຈຂອງຂ້າພະເຈົ້າ. ໂອເຄ ສະນັ້ນກໍຂ້າພະເຈົ້າຂໍຕອບແຕ່ຈຸດປະສົງຕົວນີ້. ເອົາ ຄິດວ່າຫຼາຍຄົນກໍຢາກໂທເຂົ້າມາເນາະ. ໂອເຄ ເພິ່ນວ່າ ໂອເຄ ນີ້ແຫຼະ ຂອບໃຈເທົ່ານັ້ນເດີ. ໂອເຄ ຂອບໃຈ ຂໍໃຫ້ອາຍຸໝັ້ນຂວັນຍືນ ໃຫ້ເປັນຮົ່ມໂພຮົ່ມໄຊ ແລ້ວກໍອາຍຸໝັ້ນຂວັນຍືນ ເປັນກະບອກສຽງໃຫ້ແກ່ພວກຄົນລາວເຮົາທົ່ວໆໄປ. ຂອບໃຈ. ໂອເຄ ຂອບໃຈເນາະ ສາທຸ. ແມ່ນແລ້ວ ຂໍໃຫ້ອຳນາດສັກສິດທຸກຢ່າງກັບມາອຸ້ມຊູເນາະ. ສະບາຍດີ. ຮາໂລ ສະບາຍດີ. ຮາໂລ ສະບາຍດີ. ເອົາ ຂໍເອົາຄວາມຄິດຄວາມເຫັນກັບອັນນັ້ນ ດຣ. ເລັງດາວອີກໜ້ອຍໜຶ່ງ. ເຈົ້າ ເຊີນ ເຊີນ. ເພາະວ່າຂ້າພະເຈົ້າເຄີຍໄດ້ສຳຜັດກັບອັນ ດຣ. ເລັງດາວຫຼາຍເຕີບພໍສົມຄວນເນາະ. ດຣ. ເລັງດາວມາຈາກເມືອງຝຣັ່ງ ຍ້ອນວ່າມາຫຍັງ? ມາເຮັດວຽກກ່ຽວກັບການຈັດຕັ້ງອົງການງານຊາວມົ້ງຢູ່ອາເມລິກາເນາະ. ທັງທີ່ວ່າລາວຢູ່ຝຣັ່ງລະ ເປັນຫຍັງລາວຈັ່ງຊິມານີ້? ເພາະວ່າໃນສະໄໝຢູ່ເມືອງຝຣັ່ງຫັ້ນ ລາວກໍຢູ່ໃນກຸ່ມຂອງພວກອັນນັ້ນ ຄອມມິວນິດຢູ່ເມືອງຝຣັ່ງຄືກັນ, ນັກສຶກສາຢູ່ເມືອງຝຣັ່ງຄືກັນ. ເຫັນບໍ່ ນັກສຶກສາຢູ່ເມືອງຝຣັ່ງນີ້ ບາງຄົນຈົບແລ້ວ ບິນໄປສອງແຂວງເລີຍກໍມີ ບໍ່ມາວຽງຈັນ. ອັນນັ້ນລະຈຶ່ງວ່າເຫດຜົນທີ່ວ່າ ແລ້ວບັດນີ້ເລັງດາວນີ້ ລາວມີສະມາຊິກຄົນມົ້ງຫຼາຍທີ່ສຸດຢູ່ມິນນິໂຊຕາ. ຮາໂລ ແຕ່ວ່າມິນນິໂຊຕານີ້ມີການເຄື່ອນໄຫວກ່ຽວກັບ ຮາໂລ ກ່ຽວກັບຝ່າຍຂົວນີ້ກະແຮງ. ດຣ. ເລັງດາວກໍຕ້ອງໄປຢູ່ຫັ້ນ. ມີຫຍັງເນາະ? ເພາະວ່າແກ້ກັນຢູ່ໃນບ່ອນນັ້ນ. ແມ່ນລະ. ຕົວນີ້ແຫຼະ ນັ້ນທີ່ວ່າ ໃນເມື່ອນັ້ນ ຫວຽດນາມ ໂອເຄ ທີ່ເປັນນາຍຫົວຂອງລາວແລ້ວຫັ້ນ ເຮັດຈັ່ງໃດເລັງດາວຊິມີຄວາມເຂັ້ມແຂງຂຶ້ນຕື່ມ ຊຶ່ງວ່າ ເພາະວ່າທາງນອກເຮົານີ້ກໍມີຄວາມເຂັ້ມແຂງຂຶ້ນຫຼາຍແລ້ວ ທາງເຂົາເຈົ້າກໍຕ້ອງວິຕົກແມ່ນນຳສະຖານະການ. ໂອເຄ ຈຶ່ງບິນມາຢ້ຳໃຫ້ ມາສິດສອນ ມາແນະນຳໃຫ້ ໂອເຄ ເລັງດາວນີ້ຕ້ອງເຂັ້ມແຂງ ຫາວິທີການໃຫ້ເລັງດາວນີ້ ໂອເຄ ແຂງຕື່ມ. ອັນນີ້ມັນມີເງື່ອນໄຂກັບເຈົ້າເຈົ້າ ວ່າການມາຂອງ ໂອເຄ ພວກນີ້ມາຫາເລັງດາວ ອັນນີ້ແຫຼະຂ້າພະເຈົ້າວ່າ. ໂອເຄ ມັນແມ່ນມານຳຄວາມເຂັ້ມແຂງໃຫ້ ໂອເຄ ເລັງດາວຕື່ມ ເພາະວ່າຊິລຶບລ້າງພວກເຮົາ. ເອົາ ໂອເຄ ໂອເຄ ຂອບໃຈຫຼາຍເດີ. ເອົາ ໂອເຄ thank you. ຫຼາຍຄິດຫຼາຍວ່າເນາະ ພີ່ນ້ອງເນາະ. ໂອເຄ ຜູ້ໃດມີຂໍ້ມູນຈັ່ງໃດກໍໂທເຂົ້າມາປະກອບສ່ວນກັນ ຜູ້ໃດໄດ້ຂ່າວສານຕ່າງໆ ກໍໂທເຂົ້າມາໂອ້ລົມ ເຈົ້າ ແກ້ໄຂກັນຢູ່ໃນນີ້. ນີ້ລະບ່ອນປະຊຸມກັນພີ່ນ້ອງ ຮ່ວມຈິດຮ່ວມໃຈກັນເປັນໜຶ່ງເປັນດຽວ. ສະບາຍດີ. ຮາໂລ ໂອ້ ສະບາຍດີ. ຮາໂລ ສະບາຍດີ. ທ່ານຄຳພຸກ ຂ້າພະເຈົ້ານີ້ ນີ້ຄືຫຼຸດໄປເນາະ. ໂທມາໃໝ່ເດີ ໂທມາໃໝ່ເນາະ ມັນຫຼຸດໄປເອງເນາະ. ສາຍຫຼຸດ ບໍ່ມີບັນຫາ. ກໍນັ້ນນະເນາະ ອັນ ແມ່ນ ແຕ່ວ່າເລື່ອງຂ່າວໆເນາະ ຂອງການປະຊຸມມື້ນີ້ ແລ້ວກໍເລື່ອງຂອງຜູ້ທີ່ເຊື້ອເຊີນເຂົາເຈົ້າມາເນາະ. ຂ້າພະເຈົ້າເວົ້າຍັງບໍ່ຈົບເທື່ອມື້ກີ້ນີ້ນະ ເວົ້າກ່ຽວກັບເລື່ອງພາລະກິດຂອງແນວລາວສ້າງຊາດ. ແມ່ນແລ້ວ ແມ່ນບໍ່? ໝາຍຄວາມວ່າເຂົາເຈົ້າມີໜ້າທີ່ ແມ່ນບໍ່? ອັນ ຈັດຕັ້ງ ແມ່ນບໍ່? ມວນຊົນຢູ່ໃນແຕ່ລະປະເທດ ຢູ່ໃນແຕ່ລະແຂວງ ແຕ່ລະບ້ານ ແມ່ນບໍ່? ດຽວນີ້ນີ້ເຂົາມາຈັດຕັ້ງຢູ່ເມືອງອາເມລິກາ ແມ່ນບໍ່? ເປັນເທື່ອທຳອິດ. ສະບາຍດີ. ສະບາຍດີ ທ່ານແຂນ ທ່ານຄຳພຸກ. ເຈົ້າ ເອົາສຽງໂທລະທັດລົງເດີ ເອົາສຽງທີວີລົງແດ່ເດີຂະນ້ອຍ. ເວົ້າໄປເລີຍ. ເຊີນເລີຍຂະນ້ອຍ. າງ ຢ່າວາງໃຈຄົນ. ເຈົ້າ. ມັນຊິຊົນໃຈໂຕ. ໂອເຄ. ຢ່າເຊື່ອໃຈທາງ ຢ່າວາງໃຈຄົນ ມັນຊິຊົນໃຈໂຕ. ເຈົ້າ. ໃຫ້ຄິດອະນາຄົດເບື້ອງຫຼັງເສຍກ່ອນ ນາຍພົນນາຍພັນ ເຂົາເອົາໄປສຳມະນາ ຜູ້ຕາຍກໍມີ ຜູ້ເຫຼືອມາກໍເດັກນ້ອຍ. ເຈົ້າຟ້າມະຫາຊີວິດກໍເສຍຊີວິດເໝືອນກັນ. ເຈົ້າ. ຄົນລາວໃນເມືອງລາວ ທຸກວັນນີ້ງໍຫົວບໍ່ຂຶ້ນແລ້ວ. ເວລານີ້ເຂົາກຳລັງມາປັ້ນສະໝອງ. ເຈົ້າ. ເວົ້າໄປເລີຍ ເຈົ້າ ເວົ້າໄປເລີຍ. ເຊີນເລີຍ ຂ້ານ້ອຍ ເວົ້າໄປເລີຍ. ໃຫ້ຄົນລາວມີຄວາມແຕກແຍກ. ຂໍຮ້ອງຢ່າໃຫ້ເປັນຄວາຍຕູ້. ເຈົ້າ. ໃຫ້ເຂົາຈູງດັງຕໍ່ໄປເດີ. ເຈົ້າ ເຈົ້າ. ປັດຈຸບັນນີ້ລາວເຮົາສ່ວນໜຶ່ງຢູ່ອາເມລິກາ ປະເທດທີສາມແລ້ວ. ເຈົ້າ. ຕໍ່ໄປນີ້ເຮົາຊິໄປປະເທດທີ່ໃດຕໍ່? ໄປປະເທດລາວແລ້ວຕໍ່ໄປນະ ບໍ່ມີປະເທດໄປ. ຂອບໃຈ ຂອບໃຈ. ໂອເຄ ຂອບໃຈຫຼາຍເນາະ. Nowhere to go, nowhere to run ແມ່ນບໍ່? ມັນບໍ່ໄປໃສບໍ່ໄດ້ ຕ້ອງກັບເມືອງລາວແນ່ນອນ. ອັນນີ້ນີ້ກະຂ້າພະເຈົ້າຂໍເວົ້າຕື່ມອີກ ເວົ້າບໍ່ທັນສຸດຈັກເທື່ອ ເລື່ອງກັບພາລະກິດຂອງແນວລາວສ້າງຊາດນີ້ເນາະ ເພື່ອຢາກໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈໃຫ້ມັນລະອຽດເນາະ. ໝວດນີ້ນີ້ມີໜ້າທີ່ຈັດຕັ້ງມວນຊົນ ແມ່ນບໍ່? ຢູ່ໃນປະເທດຫັ້ນ ໝາຍຄວາມວ່າຕັ້ງແຕ່ຂັ້ນແຂວງ ຂັ້ນບ້ານ ຂັ້ນເມືອງ ຂັ້ນຫຍັງ ລົງໄປຮອດຂັ້ນຕ່ຳສຸດ ແມ່ນບໍ່? ໄດ້ມີໜ້າທີ່ຈັດຕັ້ງເພື່ອຫຍັງ? ເພື່ອມາອຸ້ມຊູສະໜັບສະໜູນວຽກງານຂອງພັກລັດ ຂອງພັກລັດ ແມ່ນບໍ່? ແລ້ວວຽກຊຸມນີ້ເດ້ ເຂົາແບ່ງກັນເຮັດ. ເປັນຫຍັງຈຶ່ງວ່າແມ່ນແນວລາວສ້າງຊາດ? ດຽວນີ້ແມ່ນສີສະຫວາດ ແກ້ວບົນພັນ ເປັນຄົນກຳ ແມ່ນບໍ່? ແລ້ວດຽວນີ້ນີ້ ໃຫ້ທ່ານຄິດເບິ່ງວ່າເຂົາເຄື່ອນມາຕັ້ງຢູ່ໃນຕ່າງປະເທດ ແມ່ນບໍ່? ຫຼັງຈາກເຂົາເຈົ້າຣີຄຣູດຄົນລາວຢູ່ນອກປະເທດໄດ້ແລ້ວ ແມ່ນບໍ່? ເຂົາຄິດວ່າຄວນມາຈັດຕັ້ງໄດ້ແລ້ວ ເຂົາເຈົ້າພາກັນມາຈັດຕັ້ງວ່າປີກາຍ ແມ່ນບໍ່? ຢູ່ໃນຫັ້ນກໍແມ່ນກຸ່ມຂອງໝວດທີ່ໄດ້ເມືອຮັບຫຼຽນ ແມ່ນບໍ່? ຫຼຽນກໍຮ້ອງວ່າຫຼຽນຕາຄຳຊອບຂອງແນວລາວສ້າງຊາດ. ຫຼາຍຄົນຈຶ່ງບໍ່ເຂົ້າໃຈວ່າເປັນຫຍັງຈຶ່ງເມືອຮັບຫຼຽນ ເປັນຫຍັງຈຶ່ງແມ່ນແນວລາວສ້າງຊາດເອົາໃຫ້ ແມ່ນບໍ່? ອັນນີ້ໃຫ້ເຮົາເຂົ້າໃຈກັນໃຫ້ມັນຖືກຕ້ອງ. ດຽວນີ້ເຂົາເຄື່ອນມາຮອດຕ່າງປະເທດ ມາຈັດຕັ້ງເຄື່ອນໄຫວຢູ່ໃນຕ່າງປະເທດ ແມ່ນບໍ່? ເພື່ອຫຍັງ? ເພື່ອສານ້ຳອອກຈາກປ່າ ພໍ່ແມ່ພີ່ນ້ອງ. ຖືກຕ້ອງ. ເພື່ອ ແມ່ນບໍ່? ທັບມ້າງການຕໍ່ສູ້ ແມ່ນບໍ່? ຂອງໝວດທີ່ຮັກຫອມເສລີພາບປະຊາທິປະໄຕ, ຮັກຫອມຄວາມຍຸຕິທຳ, ຄວາມຖືກຕ້ອງ ແມ່ນບໍ່? ຢາກເອົາສິດທິຄືນ ແມ່ນບໍ່? ຢາກໃຫ້ມີປະຊາທິປະໄຕ ແມ່ນບໍ່? ອັນນັ້ນແມ່ນເຂົາເຈົ້າ ວຽກງານຂອງເຂົາເຈົ້າ ເຂົາຕ້ອງເຮັດ. ສະບາຍດີ. ເຈົ້າ ສະບາຍດີ. ໂອເຄ ເຊີນ ເຊີນເລີຍ ຂ້ານ້ອຍ. ໄດ້ຍິນເລື່ອງເວົ້ານີ້ ຂ້າຄືມັນຮ້ອນຮົນຫົວໃຈແທ້. ຕັ້ງໃຈເດີ ນ້ອງເດີ ຕັ້ງໃຈເດີ ມີສະຕິເດີ. ເຈົ້າ. ມັນມາເຖິງແລ້ວຫັ້ນ ມັນແມ່ນແລ້ວນະ. ເອົາຄັກໆ ມີສະຕິລະວັງຕົວ. ເຈົ້າ. ຜູ້ຂ້າຢາກໃຫ້ມັນຢູ່ຂ້າງເຮືອນຜູ້ຂ້າຢູ່ເດ ໃນເລື່ອງຕົວນີ້ນະ. ບໍ່ມີບັນຫາດອກ ເຊື່ອເຂົາເດີ. ເຈົ້າ ເຈົ້າ. ບໍ່ເປັນຫຍັງ ບໍ່ເປັນຫຍັງ. ພໍ່ແມ່ພີ່ນ້ອງເສຍຊີວິດມາ ເຮືອນຊານບ້ານຊ່ອງກໍຖິ້ມ ຄິດເບິ່ງຫັ້ນແຫຼະພີ່ນ້ອງ. ໄຮ່ນາປາກ້າ. ເຈົ້າ. ຢ່າມີງວດທີສອງ ຢ່າໃຫ້ມັນຊ້ຳອີກເດ້ ຢ່າໃຫ້ມັນຂຸ່ນອີກ. ເຈົ້າ. ມັນໃສມາແລ້ວ ຢ່າໃຫ້ມັນຂຸ່ນອີກ. ຂຸ່ນແລ້ວໃຫ້ມັນຂຸ່ນເອົາແທ້ໆໂລດໄດ໋. ປານໃຈວ່າ. ໂອເຄ. ໄປເດີ. ໂອເຄ ເຈົ້າ. ຊັ້ນແຫຼະເນາະ ພໍ່ແມ່ນ້ອງ ບໍ່ມີບັນຫາ ເພາະວ່າຫຍັງ ດຽວນີ້ເຮົາຮູ້ທັນເຂົາເຈົ້າຢູ່ແລ້ວ. ແມ່ນແລ້ວ ເຮົາບໍ່ພັງບໍ່ເພື່ອນຫຍັງດອກ. ແມ່ນແລ້ວ ເກມຊຸມນີ້ນີ້ບໍ່ແມ່ນເກມໃໝ່ ເຮົາຮູ້ທັນແລ້ວ ແມ່ນບໍ່? ພີ່ນ້ອງຫຼາຍຄົນກໍຊິຕົກກົນໄປແລ້ວ ແຕ່ວ່າບໍ່ເປັນຫຍັງ ແຕ່ເຮົາເຈົ້າຂ້ອຍດຽວນີ້ເຮົາຮູ້ທັນເກມເຂົາເຈົ້າ ເຮົາບໍ່ຕົກກົນ. ບາງຕົວເຂົາ ມັນ ເຮົາຮູ້ທາງໃນມັນແລ້ວ ແລ້ວເຮົາຍັງມີກະບອກສຽງ ແມ່ນບໍ່? ສຳລັບພໍ່ແມ່ພີ່ນ້ອງ ແມ່ນບໍ່? ສະບາຍດີ. ສະບາຍດີ. ສະບາຍດີທ່ານແສງ ທ່ານຄຳພຸກ. ເຈົ້າ ສະບາຍດີ. ອັນນ່າ ຂ້ານ້ອຍກໍໄດ້ຟັງມາຫຼາຍທີ່ພວກທ່ານໄດ້ສົນທະນາກັນ. ຂໍໃຫ້ກຳລັງໃຈ ຂໍນົບໄຫວ້ຊ່ອຍ. ເຈົ້າ. ຂ້ານ້ອຍຂໍອັນນ່າ ຂໍພ້ອມກັບອັນນ່າ ຍາພໍ່ເພິ່ນເວົ້າວ່າ ຢ່າເຊື່ອໃຈທາງ ຢ່າວາງໃຈຄົນ ມັນຈົນໃຈໂຕ. ຂໍໃຫ້ຕັ້ງໃຈດີໆ ຂໍໃຫ້ພິຈາລະນາ. ເຈົ້າ. ຂໍໃຫ້ຄິດດີໆ ຕັ້ງໃຈທຳໃຈ. ຈັ່ງໃດຈັ່ງໃດ ພວກຂ້ານ້ອຍ ແມ້ແຕ່ຊິເປັນສຸພາບບຸລຸດ ຫຼື ສຸພາບສະຕີ ບໍ່ເຄີຍປະວາງພວກທ່ານ. ໂອເຄ. ບໍ່ໄດ້ກໍເອົາກຳລັງໃຈຊ່ວຍ ນົບໄຫວ້ຊ່ວຍເດີ. ໂອເຄ. ທຳມະຍ່ອມຊະນະອະທຳ. ທ່ານເປັນຄຳ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້. ເຈົ້າ. ຄືວ່າລາວຄຳ ບໍ່ເຄີຍຫຍັງ ບໍ່ເຄີຍໄຫຼຈັກເທື່ອ ຕົກນ້ຳກໍໄດ້. ໂອເຄ ຂໍໃຫ້ຄຳທັງສອງກ້ອນຈົ່ງເປັນຄຳທີ່ຈະເລີນຮຸ່ງເຮືອງ ແລ້ວກໍພັດທະນາຖາວອນ. ຂ້ານ້ອຍຂໍເປັນກຳລັງໃຈ ຂໍໄຫວ້ວອນໃຫ້ຄຸນພະຄຸນເຈົ້າ ຄຸນພໍ່ຄຸນແມ່ ຄຸນສິນຄຸນທຳ ຈົ່ງກຳຈັດປັດເປົ່າໄປສິ່ງທີ່ເລວຮ້າຍທີ່ຈະມາລົບກວນເດີ ຂ້ານ້ອຍເດີ. ໂອເຄ ສາທຸ ຂອບໃຈ. ຈະໃຫ້ມັນມາໃກ້ໆເຮືອນຂ້ານ້ອຍນີ້. ແລ້ວຊິເປັນຜູ້ຍິງຢູ່ ແມ່ນ ໃນຫ້າງນ້ອງໝາຍ ແຕ່ກະຫຼາຍເຕີບຢູ່ ຂ້ານ້ອຍໄດ້ຢູ່ ແລ້ວມັນຫຼາຍຢູ່ພວກນັ້ນ. ພວກຜີມານ ພວກຊາຕານພວກນັ້ນນະ. ໂອເຄ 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 ຂອບໃຈຫຼາຍໆ. ເອົາ ຂໍໃຫ້ທ່ານຈົ່ງຕັ້ງໃຈດີໆ. ເຈົ້າ ບາຍ ບາຍບາຍ ບາຍ ຂອບໃຈຫຼາຍເນາະ. ແມ່ນ ເຮົາກໍຂໍຮຽກຮ້ອງອຳນາດສິ່ງສັກສິດພຸ້ນລະ ຂໍອຳນາດຄຸນພະພຸດ ພະທຳ ພະສົງຄືກັນ ເຈົ້າ ມາຄຸ້ມຄອງພໍ່ແມ່ພີ່ນ້ອງປະຊາຊົນເຮົາຄືກັນ. ຂໍໃຫ້ມີສະຕິ. ສະບາຍດີ. ຮາໂລ ທ່ານແສງບໍ? ແມ່ນແລ້ວ. ສະບາຍດີ. ສະບາຍດີ. ເຈົ້າ ສະບາຍດີ. ສະແດງວ່າເຂົາມັນມາຮອດເຮືອນເຮົາຕົວະນີ້ ເຮົາຊິເຮັດຈັ່ງໃດ? ພໍດີມ່ວນແຫຼະ. ຄືນຳມາຮອດບ້ານຮອດເຮືອນເຮົາຕົວະ. ເຈົ້າ ເຈົ້າ. ເຈົ້າ ພວກເຮົາຈະພາກັນນິ່ງເສີຍຢູ່ບໍ? ແຕ່ບາງຄົນກໍຄືບໍ່ເຫັນສົນອົກສົນໃຈ ເພິ່ນຫຼາບພໍປານຕອນແມວບໍ ເຂົາໄປສຳມະນາມາ ຄືບໍ່ມີມຸກມີໃຈແດ່? ມີຢູ່ ເພິ່ນກໍນັ່ງຟັງແລ້ວ ເພິ່ນນັ່ງຟັງຢູ່. ບໍ່ເປັນຫຍັງ. ແສດງວ່າດັອກເຕີຢ່າງດາວນີ້ ລາວຄືມີພາວເວີແທ້ ລາວມັນນະ ຢູ່ເໜືອລັດຖະບານອາເມລິກາບໍ ຫຼືວ່າຈັ່ງໃດ ດັອກເຕີຢ່າງດາວນີ້? ກໍບໍ່ຮູ້ເທື່ອເດີ. ສະແດງວ່າອາເມລິກາເພິ່ນລ້ຽງຄອມມູນິດໄວ້ຕົວະນີ້ ເພິ່ນເຮັດຈັ່ງໃດລະນີ້? ເຈົ້າ. ແລ້ວບາດນີ້ພວກໄທເຮົາຊິພາກັນນິ່ງເສີຍຢູ່ບໍ່? ຊິບໍ່ວ່າກັນຈັ່ງໃດບໍ່? ດຽວນີ້ເຮັດຈັ່ງໃດ ຮອດຂັ້ນໃດ ຄືບໍ່ວ່າກັນຈັ່ງໃດ? ເຮົາຊິຈັດຕັ້ງກັນເຮັດຈັ່ງໃດດຽວນີ້ນະ? ພວກພີ່ນ້ອງຊາວມົ້ງຢູ່ໃນ ພີ່ນ້ອງຊິເປັນຄົນຂອງຢ່າງດາວເບິດບໍ່ ຊາວມົ້ງຢູ່ໃນອາເມລິການີ້ນະ ເພິ່ນເຮັດຈັ່ງໃດ? ກໍບໍ່ມີດອກ ຜູ້ໄປປະທ້ວງກໍມີຫຼາຍຢູ່ເດ້. ເຂົາເຈົ້າກໍໄປປະທ້ວງ ເປັນ 100 ກວ່າພຸ້ນເດ້ ຄັນວ່າບໍ່ມີບັນຫາ. ເຮົາຍັງສະຫຼຸບຍັງບໍ່ທັນໄດ້ ເຮົາຍັງສະຫຼຸບບໍ່ທັນໄດ້ເດີ. ເບິ່ງໄປກ່ອນ ເບິ່ງໄປກ່ອນວ່າ ເຮົາກໍເບິ່ງໄປກ່ອນວ່າຈຸດໝາຍປາຍທາງຂອງຜູ້ກ່ຽວຫັ້ນ ເອົາເຂົາເຈົ້າມາຢາມແບບໃດ ເຮົາກໍຕ້ອງຄົ້ນຄວ້າຫາ. ເຈົ້າ. ທີ່ໄປທີ່ມາ ຢ່າຟ້າວສະຫຼຸບກັນ. ເກມນີ້ມັນຊັບຊ້ອນເນາະ ເຮົາຖ້າເບິ່ງກັນໄປ ບໍ່ຕ້ອງຟ້າວສະຫຼຸບ. ແມ່ນລະ ກໍຄືມາຮອດໝາກດາມນີ້ແລ້ວ ບໍ່ມີໃຜແມ່ນບໍ່ໃນ ຫ້ວຍ ອ້າວ ໃຜຍ່າງຢູ່ນີ້ບໍ່? ໂອເຄ ແລ້ວກໍບໍ່ມີຫຍັງດອກ ທ່ານແສງ ມີແຕ່ວ່າ ຄືວ່າບໍ່ເຂົ້າໃຈຊື່ໆ ເພິ່ນເຮັດຈັ່ງໃດຊັ້ນດອກ. ເຈົ້າ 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 ໂອເຄ ຂອບໃຈຫຼາຍ. ໂອເຄ ຂະນ້ອຍ. ເຈົ້າ ເຈົ້າ ນັ້ນແຫຼະເນາະ ມີບັນຫາ ເພາະວ່າຫຍັງ ມິດແທ້ ແລະ ສັດຕູຖາວອນໃນດ້ານການເມືອງນີ້ຍັງບໍ່ທັນມີ ແມ່ນເນາະ ມີແຕ່ຜົນປະໂຫຍດຂອງຊາດເທົ່ານັ້ນ ແມ່ນລະ ເປັນໃຫຍ່ ແມ່ນເນາະ ເຮົາຈັ່ງຖ້າເບິ່ງໄປ. ຮາໂລ ສະບາຍດີ. ຮາໂລ ໂທເຂົ້າມາໃໝ່ເດີ ໂທມາໃໝ່ເນາະ. ນັ້ນແຫຼະເນາະ ແມ່ນ ໃຫ້ເບິ່ງກັນໄປເນາະ ໃຜຫຼິ້ນເກມໃດ ເຮົາຍັງບໍ່ທັນຊັດເຈນ ແມ່ນບໍ່? ແຕ່ເຖິງຢ່າງໃດກໍດີ ເຫັນບໍ່ ເກມເຮົາ ເຮົາຕ້ອງຫຼິ້ນຕໍ່ໄປ. ແມ່ນລະ ເຮົາຫຼິ້ນຕໍ່ໄປ ເຮົາຈະບໍ່ຕົກກົ້ນໃຫ້ສັດຕູອີກເປັນເດັດຂາດ ແລ້ວກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນໝັ້ນໃຈ. ແມ່ນລະ ບ້ານນີ້ກໍບ້ານມີກົດໝາຍ ບ້ານທ່ານ ບ້ານເຖື່ອນເມືອງທ່ານເນາະ ເຮົາກໍມີກົດໝາຍຄຸ້ມຄອງ. ຢ່າຊິເຜີ ແມ່ນບໍ່? ເຮົາບໍ່ຕົກກົ້ນເຂົາ ເຮົາກໍຊະນະຢູ່ແລ້ວ. ແມ່ນລະ. ສະບາຍດີ. ສະບາຍດີ. ເຈົ້າ. ອັນນີ້ແມ່ນທ່ານແສງກັບທ່ານຄຳພຸກບໍ່ເນາະ? ແມ່ນແລ້ວ. ເອົາ ສະບາຍດີທ່ານຄຳພຸກ ແລະ ທ່ານແສງ. ເຈົ້າ ເຈົ້າ ສະບາຍດີ. ເມື່ອໄດ້ຮັບຟັງອັນກ່ຽວກັບ ດອກເຕີ ຢາງດາວ ນຳພວກແກວເຂົາມາຫັ້ນແລ້ວ ຂ້າພະເຈົ້າຢາກຂໍອອກຄວາມຄິດຄວາມເຫັນໜ້ອຍໜຶ່ງ. ເຈົ້າ. ເຊີນເລີຍຂະນ້ອຍ. ມີດັ່ງນີ້ ປະຫວັດຂອງດອກເຕີ ຢາງດາວນີ້ເປັນຄົນບໍ່ດີ ແລະ ກໍລືມຄຸນ ທັງໆທີ່ກ່ອນນັ້ນແມ່ນນາຍພົນວັງປາວເປັນຜູ້ຊຸບລ້ຽງຈົນໄດ້ດັອກເຕີ ລາວກໍຍັງເອົາທ່ານພອນ ຊຶ່ງເປັນລູກຂອງນາຍພົນວັງປາວແທ້ ຊຶ່ງຜູ້ກ່ຽວເສຍຊີວິດຢູ່ອາຣິໂຊນາ ຫຼັງຈາກພາກັນໄປເດີນປະທ້ວງ ຫຼືວ່າເດີນເຮັດວຽກຮ່ວມກັບຄຳສົງ ຫຼວງປະເສີດແດ່ ແລ້ວກໍເຮັດວຽກຮ່ວມກັບຄະນະຂອງເຂົາເຈົ້ານະ. ພີ່ນ້ອງທັງຫຼາຍ ພວກ ພີ່ນ້ອງມົ້ງນີ້ບໍ່ແມ່ນຊິມີເບິດສູ່ຄົນມັກຟັງ ມັກດອກເຕີ ຢ່າງດາວດອກ ບໍ່ ມີໜ້ອຍດຽວຊື່ໆ. ເພາະສະນັ້ນ ຂ້າພະເຈົ້າຢາກອອກຄວາມຄິດເຫັນວ່າ ບໍ່ຕ້ອງຢ້ານ ແລະກໍບໍ່ຕ້ອງນ້ອຍໃຈ ເພາະພວກພີ່ນ້ອງມົ້ງ ໂດຍສະເພາະຢ່າງດາວນີ້ ເຄີຍຟ້ອງນາຍພົນວັງປາວພ້ອມກັບຄະນະເທື່ອໜຶ່ງ. ຫຼັງຈາກວັງປາວສາຍເຂົ້າສານຕັດສິນແລ້ວ ສານຍັງຖາມນາຍພົນວັງປາວວ່າ ເຈົ້າຈະຟ້ອງຢ່າງດາວຄືນບໍ່? ນາຍພົນວັງປາວວ່າບໍ່. ອັນນີ້ໝາຍຄວາມວ່າລາວເປັນຄົນເນລະຄຸນແທ້ໆນະ ດອກເຕີ ຢ່າງດາວນີ້ເດີ. ແລ້ວກະຂ້າພະເຈົ້າຢາກຖາມທ່ານອີກວ່າ ດອກເຕີ ຢ່າງດາວນີ້ ຄັນຖ້າວ່າລາວເປັນພີ່ນ້ອງມົ້ງທີ່ຮັກບ້ານເກີດເມືອງນອນຂອງ ຈະບໍ່ເຮັດໃນລັກສະນະນີ້ ແຕ່ວ່າລາວເຮັດໄດ້ ເພາະວ່າລາວເຄີຍເຮັດມາຫຼາຍໆເທື່ອ ໃນເມື່ອລາວມືກັບຄຳຈົງ ຫຼວງປະເສີດແດ່ ແລ້ວກໍກັບຄະນະຂອງເຂົາເຈົ້າ. ແລ້ວອັນນີ້ໃຫ້ພີ່ນ້ອງເຮົາຄິດຄັກໆ ບໍ່ຕ້ອງຢ້ານດອກ ເພາະວ່າຢູ່ໃນຫັ້ນ ພີ່ນ້ອງ ຊຶ່ງຮ່ວມກັບແນວໂຮມຫຼາຍກວ່າຢ່າງດາວຫຼາຍໆເທົ່າເດີ. ຂ້າພະເຈົ້າຂໍບອກ ອັນນີ້ຮູ້ຈັກດີ. ແລະ ອັນສຸດທ້າຍນີ້ ຂ້າພະເຈົ້າຢາກຖາມພວກພີ່ນ້ອງຄົນລາວຢູ່ມິນນິໂຊຕານະ ບາງທີຂັ້ນຜູ້ນຳຂັ້ນນັ້ນກໍມີ ເປັນຫຍັງບໍ່ໄປຮ່ວມເດີນຂະບວນປະທ້ວງພວກນີ້ ບໍ່ຕ້ອງໃຫ້ເຂົາມາຢູ່ນີ້. ນີ້ຂ້າພະເຈົ້າກໍມີຄວາມຄິດຄວາມເຫັນແນວນີ້ ແລ້ວກໍຂໍຂອບອົກຂອບໃຈພີ່ນ້ອງເຮົາໝົດທຸກຄົນ ຕັ້ງໃຈຕໍ່ສູ້ ໂດຍສະເພາະທ່ານແສງ ແລະ ທ່ານຄຳພຸດນີ້ ຊຶ່ງເປັນຫຼັກໃຫ້ພວກເຮົາຢູ່ນີ້ ແລ້ວກໍຂໍໃຫ້ພວກທ່ານນີ້ບໍ່ຕ້ອງຢ້ານ ແລ້ວກໍຂໍໃຫ້ພວກທ່ານເຮັດໄປເລື້ອຍໆ. ນີ້ເປັນຫົນທາງທີ່ດີທີ່ສຸດໄປສູ່ໄຊຊະນະຂອງພວກເຮົາ. ຂໍໃຫ້ພວກເຮົາຈົ່ງມີໄຊຊະນະ. ຂໍຂອບອົກຂອບໃຈຫຼາຍໆ. ໂອເຄ ເຊັ່ນດຽວກັນເນາະ. ຄວາມອຳນາດພະພຸດ ພະທຳ ພະສົງຄືກັນຫັ້ນລະເນາະ ເຈົ້າ ມາຄຸ້ມຄອງພີ່ນ້ອງປ້ອງປາຍເຮົາຄືກັນ. ຫຍັງກໍແມ່ນຕ້ອງສູ້ຄຽງບ່າຄຽງໄຫຼ່ຂອງປະຊາຊົນທັງໃນທັງນອກ. ພວກເຮົາບໍ່ພັນສະເທືອນ ຈັ່ງໃດກໍຢ່າ ກະແສ ຄືຮ້ອນໜ້ອຍເນາະ ຢູ່ໃນຫ້ອງນີ້ນະ ເປີດໃຫ້ເຢັນແດ່ໜ້ອຍນີ້. ສະບາຍດີ ສະບາຍດີ. ໂອ້ ສະບາຍດີ ທ່ານແສງ ທ່ານພຸກ. ເຈົ້າ ສະບາຍດີ. ໂອ້ ທາງອັນນັ້ນໄປນີ້ກໍຟັງຂ່າວຢູ່ ໂທຍາກ ເພາະວ່າມັນເຂົ້າ ເພາະແນວນີ້ຕິດຕາມໜຶ່ງທາງນອກ ເພາະວ່າດຽວນີ້ທາງ ມັນກໍມີຄົນໄທບ້ານໄທເມືອງຂອງຂ້າພະເຈົ້າກໍຫຼາຍຢູ່ມິນນິໂຊຕາ ແລ້ວກໍໄດ້ຕິດຕາມໄປ ທີ່ມື້ກີ້ນີ້ຕິດຕໍ່ມັນຍັງເຫິງ ແຕ່ວ່າບໍ່ໄດ້ໂທເຂົ້າຫາທ່ານນະ. ເຈົ້າ ເຈົ້າ. ໃຫ້ຕິດຕາມເພິ່ນຮູ້ທ່ານ ດອກເຕີ ຢ່າງດາວນະ ແຕ່ວ່າໃນໄລຍະນີ້ລາວຍ້າຍບ້ານ ລາວບອກວ່າຊິຂີ່ລົດໄປເບິ່ງດຽວນີ້ ມື້ເຊົ້ານີ້ເພິ່ນຈະບໍ່ໄດ້ໄປບ່ອນປະທ້ວງ ເພາະວ່າເພິ່ນເອົາເມຍໄປໂຮງໝໍ. ເຈົ້າ. ເມຍເພິ່ນໂທກັນນະ ວ່າຊັ້ນນະ ດຽວນີ້ຂີ່ລົດໄປແລ້ວ ພະຍາຍາມເພື່ອຊິຕິດຕາມ ເພາະວ່າຈຸດໜັກຢາກໄດ້ເລກໂທຂອງດອກເຕີ ຢ່າງດາວ ເພາະວ່າເພິ່ນຮູ້ດີຫັ້ນນະ ເພິ່ນໄປແລ້ວ ຂີ່ລົດເຂົ້າໄປແລ້ວ. ໝາຍວ່າເລື່ອງອັນເຂົາເດີນຂະບວນນັ້ນ ອັນນັ້ນ ເພາະວ່າເຂົາຕິດຕໍ່ມາຫາທ່ານແສງ ທ່ານພຸກຫັ້ນນະ ອັນນີ້ຍັງບໍ່ທັນຮູ້ດອກ ເພິ່ນວ່າ ເພິ່ນນະກໍຮູ້ດີ ໄດ້ຍິນມາ ໄດ້ຍິນຂ່າວຫຼາຍຄົນໂທເຂົ້າໄປ ຂ້າພະເຈົ້າກໍເລີຍຕິດຕໍ່ເພິ່ນ ຢູ່ມິນນິໂຊຕາ ແລ້ວເພິ່ນກຳລັງຂີ່ລົດໄປເບິ່ງຫັ້ນນະ ແຕ່ວ່າເຂົາເລີກແລ້ວ ຊິໄປຕິດຕໍ່ເບິ່ງບ້ານເພິ່ນຍ້າຍໄປຫັ້ນນະ ຊິຕິດຕໍ່ ພະຍາຍາມເອົາເລກໂທເພິ່ນນະ. ເຈົ້າ ເຈົ້າ. ຖ້າໄດ້ໂທເພິ່ນນະ ຂ້າພະເຈົ້າຊິໂທຫາທ່ານແສງນະ. ໂອເຄ ທ່ານພຸກ ໂອເຄ ໄປຕິດຕໍ່ລົມກັບດອກເຕີ ຢ່າງດາວລູກດຽວ. ເຈົ້າ. ເຮົາບໍ່ຕ້ອງນ້ອຍໃຈດອກ ມັນຊິເອົານາຍພົນນາຍພັນມາເທົ່າໃດກໍຢ່າ ເພາະເຮົາຕ້ອງໄຊຊະນະແນ່ໆ. ເຈົ້າ. ມັນຊິມາກວນພວກເຮົາ ມັນຊິມາເກີດວຸ່ນວາຍຢູ່ນີ້ ມັນຊິເປັນໄປບໍ່ໄດ້ດອກ. ເຈົ້າ. ມັນກໍມີແຕ່ນັ້ນ ເພາະວ່າມັນມີໂຕຕັ້ງໂຕຈິງໃຫ້ເຂົາຈັ່ງມາຫັ້ນ. ເຈົ້າ. ມັນຕ້ອງມີໝາຍປາຍທາງຂອງພວກເຂົາເຈົ້າ ມິນນິໂຊຕາ. ເພາະວ່າຢູ່ຫັ້ນມັນມີກຸ່ມຕໍ່ສູ້ກັນຫຼາຍ ເຈົ້າ ແນວມັນກໍຫຼາຍ. ເພາະວ່າໃນໄລຍະກ່ອນໆນະ ຂ້າພະເຈົ້າເຄີຍເຮັດນຳນາຍພົນທອງລິດນະ ເພາະວ່າດຽວນີ້ເພິ່ນກໍຫາຍໄປແລ້ວ ເພິ່ນກໍບໍ່ມີແນວໃດດອກ ເຮັດມາຕັ້ງແຕ່ເມືອງໄທພຸ້ນລະ. ເນຍ ເຖິງຢ່າງໃດກໍຕາມ ໝາຍຄວາມວ່າທຸກສິ່ງທຸກຢ່າງ ລາວຊິມາ ຄືລາວຕິດຕໍ່ນາຍພົນນັ້ນນະ ຫວຽດນາມມາ. ໂອເຄ. ແຕກຕະຫຼາດ ແຕ່ວ່າເຮົາບໍ່ຕ້ອງຫຼົບ ເຮົາຕ້ອງສູ້ ສູ້ລູກດຽວ. ດຽວນີ້ນະ ໝາຍຄວາມວ່າ ຫຼາຍອ້າຍຫຼາຍນ້ອງ ເຮົາຊິສູ້ຢູ່ນີ້ນະ ບໍ່ຕ້ອງຕົກໃຈ ມັນຊິມາພະຍາຍາມສືບໄດ້ ແລ້ວກໍລາຍງານ FBI ໂລດ. ເຈົ້າ. ມັນໄປຄົ້ນຄວ້າ ໄປສືບໄປຖາມເບິ່ງ. ໂອເຄ. ນີ້ນະ. ໂອເຄ. ໂອເຄ. ມັນຕ້ອງ ເພາະມັນຊິມາກໍ່ກວນພວກເຮົາເດັດຂາດ ເປັນໄປບໍ່ໄດ້ດອກ. ໂອເຄ. ເພາະມີນິດໄກກະຊາ ຂໍຂອບໃຈ. ໂອເຄ. ໂອ້ ຖາມໜຶ່ງໜ້ອຍໜຶ່ງ ອັນນະ ການຢູ່ບ່ອນທຸງຫັ້ນນະ ເພາະວ່າມັນມີຢູ່ 20 ຜືນນີ້ນະ. ເອົາແລ້ວ ທາງຄຳພຸກວ່າຢາກໄດ້. ຢາກໄດ້ເດີ. ບໍ່ ຄັນຍັງຕ້ອງການລະ ຊິໄດ້ເອົາສົ່ງໄປໃຫ້. ສົ່ງມາເດີ ເຂົາສົ່ງເຂົ້າ PO Box ເຮົາເດີ ຂ້ານ້ອຍເດີ. ເພາະວ່ານີ້ ເພາະວ່າຊິຕີລາຄາໃນນີ້ ຊິຄິດໄປໃຫ້ອັນ ຊິໂທຫາດອກ ຊິໂທຫາດອກ ທາງຫຼັງ ຊິໂທຫາເດີ ຊິໂທຫາເດີ. ຮາໂລ ສະບາຍດີ. ບໍ່ເປັນຫຍັງ ຊິໂທຫາ ບໍ່ເປັນຫຍັງ. ໂອ້ ສະບາຍດີ. ເຈົ້າ ສະບາຍດີ. ຢາກເວົ້ານຳທ່ານຄຳພຸກ ທ່ານແສງເພິ່ນນະ. ເຈົ້າ ເຊີນເລີຍ ຂ້ານ້ອຍ. ເຈົ້າ ເຊີນ ເຊີນ ເວົ້າເລີຍເຈົ້າ ເວົ້າ ເຊີນເລີຍ. ອອກອາກາດແລ້ວ. ຫວ່າງໜຶ່ງນີ້ໄດ້ຍິນ ໄລຍະຫວ່າງໜຶ່ງຜ່ານມາຫັ້ນ ໄດ້ຍິນຜູ້ໜຶ່ງເວົ້າວ່າ ນາຍພົນນາຍພັນຢູ່ໃນມິນນິໂຊຕາຫັ້ນ ເປັນຫຍັງຈັ່ງເສີຍຢູ່ຄົນລາວ? ມັນບໍ່ແມ່ນວ່າເສີຍ. ເຈົ້າ. ມັນບໍ່ແມ່ນວ່າເສີຍເດີ ມີນ້ຳໃຈຕໍ່ສູ້ຢູ່. ເຈົ້າ. ແຕ່ວ່າການປະທ້ວງມື້ນີ້ບໍ່ຮູ້. ໂອ້ ໂອເຄ. ທາງອັນກຸ່ມປະທ້ວງຫັ້ນບໍ່ໄດ້ບອກມາໃຫ້ທົ່ວເຖິງກັນ. ເຈົ້າ ເຈົ້າ. ເປັນຊັ້ນນາ. ແຕ່ບໍ່ເປັນຫຍັງ. ບໍ່ເປັນຫຍັງ ຂອບໃຈເບິດເທົ່ານັ້ນແລ້ວ. ໂອເຄ. ບໍ່ເປັນຫຍັງ. ບໍ່ເປັນຫຍັງ ບໍ່ເປັນຫຍັງ. ກໍແມ່ນແລ້ວ ບໍ່ໄດ້ເສີຍດອກເນາະ. ເພິ່ນກໍໄປ ໄປຫຼາຍ 100 ກວ່າແລ້ວເດ້ 100 ເກືອບ 200 ເຈົ້າ ກັບເໝາະສົມແລ້ວ. ຜູ້ໃດໄປໄດ້ກໍໄປ ໃຜບໍ່ໄດ້ກໍບໍ່ໄປ. ຍັງມີຫຼາຍໂອກາດຢູ່ດອກເນາະ. ການຕໍ່ສູ້ມັນບໍ່ແມ່ນຢູ່ແຕ່ບ່ອນປະທ້ວງເນາະ. ມັນຈະ ມັນຢູ່ແຕ່ຫັ້ນໄດ໋ເນາະ. ແມ່ນແລ້ວ. ສະບາຍດີ. ສະບາຍດີ. ເຈົ້າ. ເປັນທ່ານແສງກັບທ່ານຄຳພຸກບໍ່? ແມ່ນແລ້ວ ເຊີນລະ. ໂອ້ ຜູ້ຂ້າມີຄວາມເຫັນຄືວ່າ ເວລາພວກທ່ານຫັ້ນ ເວລາກຳລັງເວົ້າຢູ່ນັ້ນ ແລ້ວມີສຽງເຄື່ອງກົນດັງໆຫັ້ນ ຄືວ່າເປັນການລົບກວນ ແລ້ວຢາກໃຫ້ອອບສຽງຫັ້ນໄວ້ ແລ້ວພວກຕັ້ງໃຈຟັງທີ່ວ່າພວກທ່ານກຳລັງບັນຍາຍ ຄືວ່າມັນເປັນການລົບກວນນະ. ໂອເຄ. ມີຄວາມເຫັນຢ່າງນີ້. ເຈົ້າ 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 ຂອບໃຈເນາະ. ເພາະວ່າເວລາທ່ານກຳລັງອະທິບາຍຢູ່ຫັ້ນ ແລ້ວຜູ້ຕັ້ງໃຈກໍຕັ້ງໃຈຟັງຢູ່ ບາດນີ້ຄືວ່າຂາດເປັນຕິດ ຂາດເປັນຕອນໄປນະ ແລ້ວ ໂອເຄ. ຈະຂໍອອບສຽງໄວ້ ຫຼືວ່າຫຼັງຈາກທ່ານເຊົາເວົ້າລຽບຮ້ອຍແລ້ວ ເອົາ ຈະໃຫ້ຄົນໂທໄປ. ໂອເຄ. ປະກາດໃຫ້ຄົນໂທໄປນະ. ເຈົ້າ ເຈົ້າ. ເພາະວ່າຫຼາຍໆຄົນຕັ້ງໃຈຟັງ ແລ້ວຄືວ່າເປັນການລົບກວນ ເປັນຂາດເປັນບັ້ນເປັນຕອນຫັ້ນນະ. ໂອເຄ ເຈົ້າ ເຈົ້າ ຂອບໃຈ. ເຂົ້າໃຈ. ໂອເຄ ເອົາ ແລ້ວພວກທ່ານຕ້ອງໄດ້ໄຊຊະນະແນ່ນອນ ບໍ່ຕ້ອງສົງໄສ ໝູ່ຢ້ານບໍ່ເຢັນທັງໝົດ. ເຈົ້າ. ປະຊາຊົນລາວນີ້ໃຫ້ສະໜັບສະໜູນ. ເຈົ້າ. ແລ້ວກະເບິ່ງພວກທ່ານນີ້ເຮັດນີ້ມັນຖືກຕ້ອງແລ້ວ. ເຈົ້າ. ເພາະວ່າບໍ່ມີຫຍັງດອກ ມານບໍ່ຊະນະທຳ ຊະນະມານສະເໝີ. ໂອເຄ. ບໍ່ມີຫຍັງເດີ. ໂອເຄ ຂອບໃຈຫຼາຍໆ. ເຈົ້າ. ໂອເຄ ບາຍ. ບາຍເນາະ. ຈັ່ງໃດແລ້ວ ການຕໍ່ສູ້ຂອງແຕ່ເຮົາກະກຳລັງເລັ່ງຄືກັນ. ແມ່ນ. ແມ່ນບໍ່? ແຕ່ວ່າເຮົາເວົ້າຢູ່ນີ້ ແຕ່ວ່າເຮົາບໍ່ມີການເຄື່ອນໄຫວທາງອື່ນ ບໍ່ແມ່ນເດີ ພໍ່ແມ່ພີ່ນ້ອງເນາະ. ເຂົາມາຈັດຕັ້ງຢູ່ນີ້ ເຮົາກໍໄປຈັດຕັ້ງຢູ່ໃນບ້ານຄືກັນ. ແມ່ນ ເຮົາກໍຢູ່ທາງໃນ ເຮົາກໍມີຫຼາຍ ຄືກັນ ເຮົາກໍມີການຈັດຕັ້ງເຄື່ອນໄຫວເຊັ່ນດຽວກັນເນາະ. ອັນນີ້ເຮົາບໍ່ຢາກເວົ້າຊື່ ໆ. ແມ່ນ ປະຊາຊົນ. ແມ່ນແລ້ວ ແມ່ນບໍ່? ດຽວນີ້ປະຊາຊົນແຮ່ງເປັນໃຈແຕ່ເຮົາໝົດ ແມ່ນບໍ່? ແຮ່ງງ່າຍຕໍ່ການຕໍ່ສູ້. ສະບາຍດີ. ຮາໂລ. ສະບາຍດີ ທ່ານແສງ ທ່ານຄຳພຸກ. ສະບາຍດີ. ຜູ້ໃຫ້ກຳລັງໃຈກໍເອີ້ນເຂົ້າມາເລື້ອຍໆ ຈົນເຈົ້າຫົວນັ່ງຟັງຢູ່ນີ້ກໍໄດ້ເນາະ. ເວົ້າແຮງໆແດ່ເດີ. ເວົ້າແຮງໆເດີ ຂະນ້ອຍ. ປະຊາຊົນຂອງເຮົາກໍເອີ້ນເຂົ້າມາ ໂອ້ ໃຫ້ກຳລັງໃຈເປັນຢ່າງດີເນາະ. ເຈົ້າ. ແນວໃດກໍບໍ່ຕ້ອງຕົກໃຈແຕ່ເຮົານະ ເຮົາສູ້ເພື່ອຄວາມເປັນທຳ. ເຈົ້າ. ເພື່ອຄວາມຖືກຕ້ອງແລ້ວ ຂະບວນໃດ ດຽວນາຍພົນນາຍພັນຂອງຫວຽດນາມ ຫວຽດກົງຫັ້ນມາກໍຢ່າມັນ ບໍ່ຕ້ອງຮອດ ມັນມາໃນຮູບໃດ ໃນທຳນອງໃດ ເຮົາກໍຮູ້ແຈ້ງເຫັນຈິງໄປເລີຍ. ເຈົ້າ ເຈົ້າ. ມັນຫຼາຍຜູ້ຫຼາຍຄົນ ເຮົາກໍແຮ່ງຫຼາຍກວ່າມັນ. ເຈົ້າ. ຖ້າເຮັດໄດ້ ມັນຊິມາອັນນັ້ນອັນນີ້ ເຮົາຫວັງທຳລາຍເຮົາໄດ້ແນວໃດ? ຜູ້ໂທເຂົ້າກໍໂທເຂົ້າໃຫ້ກຳລັງໃຈກັນເລື້ອຍໆ ຮັກສາສະຖານີດັ່ງກ່າວນີ້ໄວ້ ຢືນຍົງຄົງຕົວ ມັນກະສຳເລັດສຳລັບພວກແຕ່ເຮົານະ ເອົາຈັ່ງຊັ້ນລະ. ຢ່າສູ່ໄປຕົກໃຈນຳລຸງແສງກັບລຸງຄຳພຸກ. ຕຽມພ້ອມພໍແຮງແລ້ວ ບໍ່ໄດ້ອຽງຊ້າຍອຽງຂວາ ຜູ້ໃດຊິເວົ້າໃນທຳນອງໃດເພິ່ນຮັບເບິດ. ພວກຂ້ານັ່ງເບິ່ງຢູ່ນີ້ ບໍ່ແມ່ນຍ້ອງ ບໍ່ແມ່ນຍໍ ເຮົາຕໍ່ສູ້ເພື່ອມວນຊົນ ໂອ້ນ ແກ້ໄຂບັນຫາທີ່ປະຊາຊົນເຮົາກຳລັງຮັບເຄາະຢູ່ໃນບ້ານເຮົາພຸ້ນດຽວນີ້ ຕອນນັ້ນແມ່ນ. ເຈົ້າ. ເຈົ້າ. ຈັ່ງໃດກໍຕໍ່ສູ້ພວກເຮົານະ. ປາກໃນສຽງນາຍພົນນາຍພັນ ເພິ່ນກໍບໍ່ໄດ້ນັ່ງຢູ່ໜ້າ ນັ່ງຢູ່ໜ້າ. ເຈົ້າ. ເພິ່ນໂທເຂົ້າມາເບິ່ງໜຶ່ງ ເພາະວ່າເຂົາຊິມາປະທ້ວງຊຸດນີ້ ເພິ່ນບໍ່ຮູ້ຈັກ ເພິ່ນວ່າ. ແມ່ນຕົວະ. ແມ່ນແລ້ວ ເຈົ້າ. ຈັ່ງໃດກໍໃຫ້ກຳລັງໃຈໄປເລື້ອຍໆ. ທັງນີ້ກໍເອົາໃຈຊ່ວຍວິງວອນຕໍ່ສິ່ງສັກສິດໃນສາກົນໂລກ ໂດຍ ໃຫ້ມາຄຸ້ມຄອງພວກເຮົາ ໃຫ້ຕະຫຼອດລອດຝັ່ງ ໃຫ້ໄປເຖິງຈຸດທີ່ໝາຍ ໃຫ້ໄດ້ໄຊຊະນະ ເພື່ອປົດປ່ອຍຊົນ 500 ຊາດຢູ່ປະເທດເຮົາປັດຈຸບັນນີ້ ເຈົ້າ ເນາະ. ໂອເຄ. ໂອກາດນີ້ເອົາໄວ້ເທົ່ານີ້ ມື້ໜ້າມື້ໃນກໍຊິເອີ້ນເຂົ້າມາອີກເນາະ. ໂອເຄ ໂດຍ ຂອບໃຈຫຼາຍ. ບາຍບາຍ. ບາຍ ບາຍ. ຍັງກໍຂໍອຳນາດເນາະ. ແມ່ນລະ. ໄທເຮົານີ້ເປີດອົກສູ້ຢູ່ແລ້ວເນາະ ພໍ່ແມ່ພີ່ນ້ອງປະຊາຊົນກະຢືນຄຽງຂ້າງໄທເຮົາຢູ່ແລ້ວ. ສະບາຍດີ. ຮັລໂຫຼ ສະບາຍດີ. ສະບາຍດີ. ຂ້າພະເຈົ້າຂໍມີຄວາມເຫັນນຳທ່ານຄຳພຸກ ແລະ ທ່ານແສງ. ເຈົ້າ ເຊີນ ເຊີນເລີຍ. ຢາກໃຫ້ອັນນ່າ ຂ້າພະເຈົ້າຂໍອັນ ຮຽກເຖິງສະມາຊິກ ຫຼືວ່າຜູ້ທີ່ບໍ່ທັນໄດ້ເປັນສະມາຊິກຂອງການຕໍ່ສູ້ນີ້ ເພາະວ່າຢາກໄດ້ອາໄສທີ່ວ່າກຳລັງໃຈ ແລະ ກຳລັງທຶນຊັບ. ເຈົ້າ. ໂດຍ ກໍຢາກໃຫ້ອັນນ່າ ທ່ານທັງສອງອັນ ຕໍ່ເວລາໃນການອັນນ່າ ອອກອາກາດນີ້ ແມ່ນແລ້ວ ໃຫ້ເປັນທຸກໆມື້ ວ່າໃຫ້ເພີ່ມແຕ່ລະມື້ອັນ ເປັນ 2 ຊົ່ວໂມງ ເປັນ 3 ຊົ່ວໂມງ ເພາະວ່າສະມາຊິກເຮົາກໍຫຼາຍ. ປະຊາຊົນຫຼາຍຄົນມັນກໍສົນໃຈ. ເຈົ້າ. ເພາະວ່າຢາກໂທເຂົ້າມາ ບາງຄົນມັນກໍບໍ່ໄດ້ໂທ ເວລາມັນໜ້ອຍ. ເພາະສະນັ້ນ ຂ້າພະເຈົ້າຂໍມີຄວາມເຫັນວ່າ ບັນດາຜູ້ທີ່ຮັກຫອມບ້ານເກີດເມືອງນອນ ແລະ ນັກຕໍ່ສູ້ ເລືອດຕໍ່ສູ້ ເລືອດລາວຫຼານລາວ ລູກລາວຫຼານລາວທີ່ຮັກຫອມເຂດບ້ານ ຮັກແພງປະຊາຊົນນັ້ນ ຈົ່ງໄດ້ໃຫ້ການຊ່ວຍເຫຼືອ ອຸ້ມຊູ ເຈົ້າ ສະຖານີໂອເວີຊີ ໂອເຄ ໃນລາຍການໂອເວີຊີ ຫຼືວ່າເຮົາຄວນອອກກັນເພີ່ມອີກຜູ້ລະເລັກຜູ້ລະນ້ອຍ ເຈົ້າ ເພື່ອໃຫ້ໄດ້ຊື້ແອທາມນີ້ເປັນກະບອກປາກກະບອກສຽງ ໃຫ້ແກ່ອັນນ່າ ຄົນລາວເຮົາຢູ່ຕ່າງປະເທດ ແລະ ຢູ່ພາຍໃນປະເທດ ເຈົ້າ ໃຫ້ພາກັນຊາບຊຶມອີກ ເພາະວ່າດຽວນີ້ອັນ ໄລຍະການໂອ້ລົມກັນມັນກໍໜ້ອຍແຕ່ລະມື້ຫັ້ນນະ ຫຼາຍເຫດການມັນກໍມາບໍ່ທັນ. ເພາະສະນັ້ນ ຂ້າພະເຈົ້າໃນນາມສ່ວນຕົວ ຂໍຮ້ອງມາຍັງບັນດາສະມາຊິກໃນການຕໍ່ສູ້ນີ້ແຫຼະ ເຈົ້າ ບັນດາປະຊາຊົນທີ່ວ່າມີເທົ່າໃດກໍຄິດເຫັນ ຕັ້ງເປັນປາກກະບອກສຽງນັ້ນ ເພາະວ່າແຕ່ເຮົາມັນກະ ຕ່າງປະເທດເຮົາກໍຮູ້ຈັກແລ້ວ ມັນວ່າບໍ່ມີເບ້ຍ ມັນເງິນເດືອນ ມີໃນການຕໍ່ສູ້ ມັນເລືອດຕໍ່ສູ້ ເຈົ້າ ເພາະສະນັ້ນກໍຕ້ອງການທຶນຊັບ ເພື່ອໃນການຊື້ແອທາມ ເຈົ້າ ໂອເຄ ຂໍຂອບໃຈເດີທ່ານ ໂອເຄ ໂອເຄ ໂດຍ ໂດຍ ໂອເຄ ໄປ ໂດຍ ສະບາຍດີ ສະບາຍດີ ຮັລໂຫຼ ເຊີນເລີຍ ເຊີນເລີຍ ເວົ້າໄປເລີຍເຈົ້າ ເວົ້າໄປເລີຍ ເຊີນເລີຍເດີ. ເອົາ ສະບາຍດີ ເຈົ້າ ສະບາຍດີ. ອັນນີ້ນະ ຈາກເທັກຊັສເດີ ອັນນີ້ຂ້າພະເຈົ້ານີ້ກະໄດ້ເບິ່ງລາຍການຂອງພວກທ່ານຢູ່ ແຕ່ວ່າຂໍສະໜັບສະໜູນທີ່ສຸດ ແລ້ວຖ້າບໍ່ມີຫຍັງ ຂ້າພະເຈົ້າກໍຍັງຝາກປັດໄຈຕື່ມອີກເດີ. ເຈົ້າ ຄັ້ງໜຶ່ງກໍໄດ້ຝາກໄປແລ້ວຄັ້ງໜຶ່ງເນາະ ອາດຈະຈຳໄດ້ນຳເບີໂທອັນນີ້ນະ. ເຈົ້າ ເຈົ້າ ແລ້ວອັນນີ້ຂ້າພະເຈົ້າຢາກປະກອບຄຳເຫັນແນວໜຶ່ງ ຂໍໂທດນຳພໍ່ແມ່ພີ່ນ້ອງທີ່ໂທເຂົ້າມາຫັ້ນນະ ກໍເຄີຍເວົ້າເຖິງແຕ່ນັກຮົບເກົ່າ ພວກນາຍພົນນາຍພັນຫັ້ນນະ ນອນຢູ່ບໍ່ ຈັ່ງຊີ້. ອັນນີ້ຂ້າພະເຈົ້າບໍ່ເສຍໃຈເດີ ຂໍສະໜັບສະໜູນທີ່ເວົ້າມາ ແລະ ຂ້າພະເຈົ້າກໍຍອມຮັບ. ເຈົ້າ ນີ້ຂ້າພະເຈົ້າເປັນນັກຮົບເກົ່າຜູ້ໜຶ່ງ ທີ່ອັນນັ້ນແຫຼະ ຢ່າໄປຄິດເດີ ພໍ່ແມ່ພີ່ນ້ອງ ຂໍໃຫ້ມີຄວາມຫວັງ ສຳລັບນັກຮົບເກົ່າທັງໝົດຢູ່ໃນນີ້ຫັ້ນນະ ພວກຂ້າພະເຈົ້າກໍໄດ້ຕິດຕໍ່ພົວພັນກັນຢູ່ ຂໍໃຫ້ພໍ່ແມ່ພີ່ນ້ອງຫັ້ນນະ ເປັນນ້ຳໜຶ່ງໃຈດຽວກັນ ຖ້າບໍ່ມີຜູ້ບັນຊາການນີ້ ຂ້າພະເຈົ້າຮັບກໍໄດ້ນະ. ເຈົ້າ ຂ້າພະເຈົ້າເຄີຍຮຽນຢູ່ໃນອາເມລິການີ້ນະ ອັນຜູ້ບັງຄັບທະຫານຢູ່ໃນອາເມລິການີ້ ໃນ 1967. ເຈົ້າ ອັນນີ້ຂ້າພະເຈົ້າກໍຕິດຕາມສະໜັບສະໜູນນ້ຳໃຈພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເນາະ ທີ່ມີທັງຍິງທັງຊາຍນະ ມີຄວາມກ້າຫານ. ຍຸກນີ້ລະແມ່ນຍຸກພໍ່ແມ່ຂອງປະຊາຊົນຫັ້ນນະ ມີສິດມີສຽງ ຊັ້ນ ພວກຂ້າພະເຈົ້າອ່ານນີ້ກໍເຄີຍໄດ້ຫຼິ້ນການເມືອງ ແຕ່ວ່າ ເຈົ້າ ນ້ຳໃຈຕໍ່ສູ້ນັ້ນ ບໍ່ລ້ຽວບໍ່ຕອກມາແລ້ວເນາະ. ທ່ານຂໍຝາກຝັງຄວາມຫວັງແກ່ພີ່ນ້ອງໝົດທຸກຄົນຢູ່ພາຍໃນ ແລະ ພາຍນອກຫັ້ນ ບໍ່ຕ້ອງຕົກໃຈ. ເຈົ້າ ລາຍການແຕ່ເຮົາຍັງປຸ້ມລຸມກັນຢູ່ເດີ. ອ້າວ ໂອເຄ ດີເດີ. ເຈົ້າ ນັ້ນແຫຼະເນາະ. ແມ່ນ ແມ່ນຫຍັງກໍແລ້ວແຕ່ເນາະ ບໍ່ໃຫ້ຖືສາກັນ. ຜູ້ໃດຄິດຈັ່ງໃດເວົ້າໄປຈັ່ງຊັ້ນນະ. ແຕ່ວ່າອັນບໍ່ຕ້ອງນ້ອຍໃຈດອກເນາະ ເຮົາກໍຕ້ອງການພໍ່ແມ່ພີ່ນ້ອງທຸກໆຄົນ ແມ່ນບໍ່ ທີ່ປະກອບສ່ວນທາງໂທເຂົ້າມາກໍດີ ໃຫ້ການສະໜັບສະໜູນອຸ້ມຊູກໍດີ ແມ່ນບໍ່? ສ່ວນໃຫຍ່ກໍແມ່ນຢາກໄດ້ປັດໄຈນັ້ນລະຫຼາຍໆນະ ເພື່ອວ່າເຮົາຊິໄດ້ຂະຫຍາຍອັນລາຍການຂອງແຕ່ເຮົາໃຫ້ມັນດີຂຶ້ນ. ສະບາຍດີ. ສະບາຍດີ. ຮັລໂຫຼ ສະບາຍດີ ອ້າຍກິດຕິກອນທັງສອງ. ເຈົ້າ ເຈົ້າ ເຊີນເລີຍ ເຊີນ ເຊີນ. ໂທມາສະໜັບສະໜູນພີ່ນ້ອງມົ້ງຢູ່ມິນນິໂຊຕາທີ່ໄປປະທ້ວງແມວ. ເຈົ້າ. ແມວຈັງດາວຫັ້ນເປັນຄົນບໍ່ດີ. ມັນເປັນໄສ້ເສິກຂອງລັດຖະບານເຮົາຕັ້ງແຕ່ສະໄໝກ່ອນພຸ້ນລະ ມັນຮຽນມາແຕ່ແກ້ວ. ຈຶ່ງເອີ້ນວ່າພວກນີ້ແມ່ນພວກແມວ. ແຕ່ພວກປະທ້ວງພີ່ນ້ອງມົ້ງ. ຂໍຂອບອົກຂອບໃຈພີ່ນ້ອງມົ້ງທີ່ໄລ່ແກ້ວໄລ່ແມວເດີ. ເຈົ້າ. ຂອບໃຈຫຼາຍ. ທຸງຊາດນັ້ນໄປໄດ້ຊິແລ້ວເນາະ. ໂອ້ຍ ບໍ່ທັນມີເວລາເຮັດ. ກໍບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄ. ໄປຢູ່ນະ. ກໍບໍ່ເປັນຫຍັງເນາະ. ໂອເຄ. ຝາກເງິນມາຢູ່ເດີ. ໂອເຄ. ໂອເຄ. ໂອເຄ ຢູ່ດີມີແຮງ ເນາະ ກໍຢາກຂໍ ໂອເຄ. ຢາກຂໍອະນຸຍາດປະຊາສຳພັນໜ້ອຍໜຶ່ງເນາະ ພີ່ນ້ອງເນາະ. ເຈົ້າ. ກະໃນນາມລາວຊີທີວີຂອງປະຊາຊົນເຮົາ ກະແມ່ນຊິລອງຖ່າຍທອດສົດໃນເດືອນ 7 4 July ນີ້ລະ ເຮົາຊິລອງ ວ່າສະຖານີເຮົາກະແບບວ່າທາງອິນເຕີເນັດເດີພີ່ນ້ອງເດີ. ກະຖ້າພໍ່ແມ່ພີ່ນ້ອງເຮົາຢາກເຂົ້າເບິ່ງ ກໍເຂົ້າໄປເບິ່ງ www.ilaotv.com. ຖ້າສະນັ້ນກໍຢາກໃຫ້ພໍ່ແມ່ພີ່ນ້ອງເຮົາສະໜັບສະໜູນອຸ້ມຊູ ຊ່ອຍກັນເອົາບລັອກເດີ ຂ້ານ້ອຍເດີ ໃຫ້ຊ່ອຍກັນເອົາບລັອກ. ຮັລໂຫຼ. ຮັລໂຫຼ. ສະບາຍດີ. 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 ນີ້ກໍ ອັນ ໂທມາກໍຄືກັນວ່າເພິ່ນວ່ານາຍພົນນາຍພັນນັ້ນນະ ບໍ່ເວົ້າບໍ່ຈາ ທະຫານເກົ່າບໍ່ເວົ້າບໍ່ປາກ ອັນບໍ່ແມ່ນເດີ. ເຈົ້າ. ແມ່ນຄວາມທ່ານກະໂຣແນນເພິ່ນໂທມາແຕ່ເທັກຊັສເມື່ອກີ້ນະ. ເພິ່ນກໍຄືຊິຮູ້ຈັກຂ້າພະເຈົ້າດີຢູ່ຄືກັນ. ຈັ່ງໃດກໍຕາມ ພວກເຮົາທຸກຄົນຫັ້ນນະ ເປັນຈິດໜຶ່ງໃຈດຽວກັນຢູ່ແລ້ວ. ເຈົ້າ. ມີແຕ່ວ່າເພິ່ນບໍ່ໂທເຂົ້າໄປຊື່ໆ. ເຈົ້າ. ແມ່ນແລ້ວ ເຈົ້າ. ແຕ່ເນື້ອໃນຢູ່ທາງນອກນີ້ເພິ່ນກະໃຫ້ຄວາມສຳຄັນຂອງອັນ ການເຮັດການທຳຂອງອັນ ພວກໝູ່ເຮົາເຮັດຢູ່ຄູ່ມື້ນີ້ກະ ເຈົ້າ ຄືກັນນຳທ່ານແສງ ທ່ານພຸກ ທີ່ ເຈົ້າ ນັ່ງເວົ້ານັ່ງປາກຢູ່ປັດຈຸບັນ ພວກເພິ່ນກະບໍ່ໄດ້ລົດລະ ເພິ່ນກະສະໜັບສະໜູນຄືກັນ. ເຈົ້າ. ມີສ່ວນໜ້ອຍເທົ່ານັ້ນລະທີ່ເພິ່ນບໍ່ປາກບໍ່ເວົ້າ. ສ່ວນມາກກະຕາມຂ້າພະເຈົ້າໄດ້ຍິນກະແມ່ນວ່າເພິ່ນກະສະໜັບສະໜູນ. ເລື່ອງການຕໍ່ສູ້ນີ້ມັນຊິບໍ່ຢຸດຢັ້ງດອກ. ເຈົ້າ. ມັນຕ້ອງໄປເລື້ອຍໆ ໂດຍ ໄປຕາມຂັ້ນຕອນຂອງມັນ. ຈັ່ງໃດກໍຕາມ ຂໍໃຫ້ພໍ່ແມ່ພີ່ນ້ອງເຮົາຫັ້ນຈັບມືຖືແຂນກັນໃຫ້ແໜ້ນ. ຄືກັນນຳດອກເຕີ ຍັງດາວຫັ້ນ ເພາະວ່າບັນພະບຸລຸດຂອງລາວກໍມາຈາກຫວຽດນາມ. ອັນນີ້ພວກອັນນັ້ນນະ ພີ່ນ້ອງມົ້ງເຮົາດີ ເຂົາເຈົ້າຮູ້ດີເລື່ອງອັນນັ້ນ ດອກເຕີ ຍັງດາວນີ້. ເຈົ້າ. ເຂົາເຈົ້າຮູ້ດີວ່າບັນພະບຸລຸດຂອງອັນນັ້ນນະ ດອກເຕີ ຍັງດາວມັນແມ່ນໃຜ. ອັນນັ້ນໃຫຍ່ຄືຈັ່ງຊັ້ນນະ. ໂອເຄ. ແມ້ແຕ່ນາຍພົນວັງປາວຫັ້ນນະ ເພິ່ນລ້ຽງດອກເຕີ ຍັງດາວມາຈົນເປັນດັບເປັນດີຫັ້ນນະ. ເຈົ້າ. ອັນນີ້ເຂົາເອີ້ນກິນບົນເຮືອນ ຂີ້ບົນຫຼັງຄາ. ນີ້ລະຄຸນເນາະ. ມັນກໍຊິໄປໃນລັກສະນະນັ້ນ ຄັນເຮົາກໍ ເຮົາເວົ້າສ່ຳນີ້ມັນກໍເນາະ. ກໍແມ່ນລະ ມີຫຼາຍ ທຸກຄົນກໍເຂົ້າໃຈ ຫຼາຍ ແຕ່ວ່າເຖິງໃດກໍຕາມ ຂໍໃຫ້ຊາວລາວທຸກຊົນເຜົ່າຫັ້ນນະ ໃຫ້ຮ່ວມໃຈກັນ ສະໝານສາມັກຄີກັນ. ເຮົາຢ່າຊິໄປແຕກແຍກກັນ. ບັນພະບຸລຸດເຮົາ ເຮົາຢູ່ນຳກັນມາຫຼາຍໆຮ້ອຍປີ ຫຼາຍໆພັນປີຫັ້ນນະ. ເຈົ້າ. ເຮົາບໍ່ເຄີຍແຕກແຍກ ລາວສູງ ລາວລຸ່ມ ລາວກາງ ລາວຫຍັງກໍຕາມ. ເຈົ້າ. ຂໍໃຫ້ເອົາໃຈຊ່ວຍກັນຫັ້ນນະ. ເຈົ້າ. ທະຫານນັກຮົບເກົ່າ ຕຳຫຼວດເກົ່າ ພວກນາຍຄູນາຍໝໍ ໃຜກໍຕາມ ຂໍໃຫ້ເອົາຈິດເອົາໃຈຊົດຊ່ວຍເຊິ່ງກັນແລະກັນ. ເຈົ້າ. ຖ້າຫາກວ່າລາຍການຫາກມີການເປີດ ເພີ່ມເຕີມລາຍການອີກ ຂ້າພະເຈົ້າກະ ທ່ານຄຳພຸດຄືຊິມີໄດ້ໂທຂ້າພະເຈົ້າຢູ່. ມີຢູ່. ໃນເລື່ອງຂອງໂຕນີ້ກະມີຫຍັງກະຂໍໃຫ້ພໍ່ແມ່ພີ່ນ້ອງເຮົາເອົາໃຈຊ່ອຍກັນ. ຫາກ ຂໍຂອບໃຈ. ໂອເຄ ເຈົ້າ. ນັ້ນແຫຼະເນາະ. ແມ່ນລະ. ແຕ່ເຮົາກໍຕ້ອງການຄວາມຮ່ວມໄມ້ຮ່ວມມື ຈັບມືຖືແຂນກັນນຳພໍ່ແມ່ພີ່ນ້ອງ ຕ້ອງການທີ່ສຸດ ທຸກໆຄົນ ເພາະວ່າຫຍັງ ໂດຍສະເພາະເລື່ອງກຳລັງໃຈ ແລະ ກຳລັງຊັບເນາະ ເພາະວ່າເມືອງອັນນີ້ນີ້ຂາດກຳລັງຊັບ ກຳລັງໃຈກໍຂາດ. ແມ່ນ. ສະບາຍດີ. ສະບາຍດີ. ຮັລໂຫຼ ຮັລໂຫຼ ອັນນີ້ເວົ້າຊຸດສອງເດີ ລືມ ເມື່ອກີ້ນີ້ເວົ້າບໍ່ທັນແລ້ວ ຂໍປະກາດພີ່ນ້ອງເດີ ຊາວລາວເຮົານີ້ມີການຕໍ່ສູ້ຢູ່ ຢຸດຢັ້ງບໍ່ໄດ້ ເພາະວ່າພວກເຮົາປະກາດເດືອນ 8 ວັນທີ 10 ພວກເຮົາເດີນປະທ້ວງ ພວກເຮົາໄດ້ສະຫຼອງທຸງທຸກປີ ທຸກປີເດີ ເດືອນ 8 ວັນທີ 10 ເຈົ້າ ສະຫຼອງທຸງໂລແວວເດີ ເມືອງໂລແວວ ເພາະວ່າໃຜຢາກມາຮ່ວມເດີນທຸງ ພວກເຮົານັບແຕ່ 9 ໂມງຂຶ້ນໄປເດີ ວັນທີ 10 ເດືອນ 8. ໂອເຄ. ໃຫ້ພີ່ນ້ອງເຈົ້າທຸກຄົນເດີ ຂໍຂອບຄຸນຫຼາຍ ການຕໍ່ສູ້ເຮົານີ້ຖອຍບໍ່ໄດ້ ສະຫຼອງທຸງນີ້ທຸກປີ ທຸກປີ ເດືອນ 8 ເດີ. ເຈົ້າ. ຂໍຂອບໃຈເດີ ເຈົ້ານ້ອງວ່າ ໂອ້ຍ ຜູ້ສົ່ງຂ່າວໃຫ້ພີ່ນ້ອງແຕ່ລະລັດ ແຕ່ລະລັດເດີ. ໂອເຄ ໂອເຄ ນ້ອງ ເອົາ ບາຍ ບາຍ. ຈັ່ງຊັ້ນແຫຼະເນາະ. ແມ່ນລະ. ບໍ່ມີບັນຫາຫຍັງ ພໍ່ແມ່ພີ່ນ້ອງຂອງແຕ່ເຮົາຢູ່ທາງບ້ານເມືອງລາວພຸ້ນ ຕິດຕາມຊົມລາຍການເຮົາເປັນປະຈຳ ໂດຍສະເພາະກັບຜູ້ທີ່ສາມາດເຂົ້າທາງອິນເຕີເນັດໄດ້ເນາະ ເບິ່ງທາງຢູທູບ ແລ້ວກໍແປວ່າຂໍຢ້ຳອີກເທື່ອໜຶ່ງວ່າເດືອນແລ້ວນີ້ມີຄົນເຂົ້າມາເບິ່ງຢູ່ໃນຢູທູບລາຍການຂອງແຕ່ເຮົານີ້ນະ 30,000 ຄົນ 30,000 ຄົນຈາກຢູ່ໃນເມືອງລາວໂດຍກົງເລີຍ ອັນນີ້ນະ ບອກກັນເນາະ. ສະບາຍດີ. ສະບາຍດີ. ຮັລໂຫຼ ສະບາຍດີ ທ່ານແພງ ທ່ານຄຳພຸດ. ເຈົ້າ. ສະບາຍດີ. ກ່ຽວກັບຫວຽດນາມ ນາຍພົນຫວຽດນາມມາຫັ້ນນະ ແມ່ນ ດຣ. ວັນດາວ ເພິ່ນໄປຕິດຕໍ່ມາ ທາງການອາເມລິກາຮັບຮູ້ຢູ່ບໍ່? ໂອ້ ຄັນບໍ່ເຂົ້າມາອາເມລິກາ ອາເມລິກາກໍຕ້ອງຮູ້ແລ້ວ. ຈັ່ງວ່າ ການເຄື່ອນໄຫວຂອງເຂົາເຈົ້າຫັ້ນບໍ່ມີບັນຫາ. ເຂົາເຈົ້າຖ່າຍຮູບພວກເພິ່ນໄວ້ແດ່. ເຈົ້າ. ຖ່າຍຮູບເອົາໄວ້ເບິດທຸກຄົນ ພວກເພິ່ນມາຢາມຫັ້ນ. ຖ່າຍຢູ່ດອກ ຂ້າພະເຈົ້າຈະຕິດຕາມ ຕິດຕໍ່ເອົາວິດີໂອໄປຫຍັງມາ ຖ້າວ່າມີເນາະ ບໍ່ຊັ້ນກໍຊິຄົ້ນຄວ້າເອົາຮູບເອົາຫຍັງມາສະເໜີຕໍ່ພໍ່ແມ່ພີ່ນ້ອງ. ມາແບບໃດ? ເຈົ້າ ເຈົ້າ. ເພິ່ນມາເພື່ອອີ່ຫຍັງ? ເຈົ້າ. ຂໍແຕ່ວ່າເອົາຮູບເພິ່ນໄວ້ກໍພໍ. ໂອເຄ. ເອົາ ໂອເຄ ເອົາ ຂອບໃຈຫຼາຍໆ. ຮັລໂຫຼ ສະບາຍດີ. ສະບາຍດີ ອັນນີ້ໂທຈາກການາດາ 2 ເດືອນແລ້ວບໍ່ໄດ້ໂທມາ ກໍຄືເຖິງຍາວທັງສອງ. ໂອເຄ. ເຈົ້າ ນັ່ງຟັງຢູ່ຊຸມື້ ນັ່ງຟັງຢູ່ຊຸມື້ ຊຸມື້ ບໍ່ແມ່ນໂຕເອງຟັງ ກະແມ່ເຖົ້າຟັງບໍ ເມຍຟັງບໍ ຊຸມື້ ຊຸມື້. ເຈົ້າ ເຈົ້າ. ອັນນ່າ ເຫັນດີນຳຍາວທັງສອງ. ໂອເຄ. ທຸກໆເລື່ອງທີ່ວ່າເວົ້າຜ່ານມານັ້ນລະ ໄດ້ທັງຄວາມຮູ້ ໄດ້ທັງບົດຮຽນ. ອັນນີ້ກໍຂໍລະເວົ້າໄປເຖິງບ້ານເຮົາພຸ້ນສາກ່ອນ ເພາະວ່າຍຸມເວົ້າແຕ່ຢູ່ອາເມລິການີ້ກະ ຜູ້ຄົນກໍຊິຮູ້ຢ່າງດາວ. ໂອເຄ. ອັນນ່າ ທາງແຂວງຈຳປາສັກພຸ້ນ ດຽວນີ້ຫັ້ນ ເຂົາເຈົ້າວ່າຄຸ້ມຄອງການເໜັງຕີງຂອງປະຊາຊົນ ຂອງ ກປສ ແຂວງຈຳປາສັກ. ດຽວນີ້ຄຸ້ມຄອງ ຄຸ້ມຄອງນີ້ຈັກຊິວ່າຈັ່ງໃດ ພາສາລາວກໍເວົ້າມ່ວນຢູ່. ການເໜັງຕີງນີ້ຕິ ຂອງປະຊາຊົນປະຈຳແຂວງຈຳປາສັກ. ອັນນີ້ຕາມແຫຼ່ງຂ່າວຂອງ ກປສ. ເຈົ້າ. ສະຖານີ ກປສ ຢູ່ມາຈາກວຽງຈັນ. ທ່ານຂໍເວົ້າໃຫ້ຍາວຟັງໝົດນີ້ ສ່ຳນີ້. ເລື່ອງອັນນ່າ ທາງພຸ້ນ ທາງມິນນິໂຊຕາ ທາງພວກນັກຮົບເກົ່າເພິ່ນກະຊິເຮັດວຽກເອງ ຄືໂຄໂລເນວລີເຕັງ ເພິ່ນກະຊິເບິ່ງໝູ່ເບິ່ງພວກ ພີ່ໆນ້ອງໆ ນາຍທະຫານທັງຫຼາຍ ເພິ່ນກະຊິບໍ່ປະເລື່ອງນີ້ຕິ. ເຈົ້າ. ນີ້ກໍຢ່າເອົາຕົວໄວ້ໃຈໄດ້. ໂອເຄ. ແລ້ວກະພວກນັກຮົບເກົ່າ ພີ່ນ້ອງທາງການາດາ ທີ່ເຂົາເຈົ້ານັ່ງເບິ່ງຍາວຢູ່. ເຈົ້າ. ບໍ່ເປັນຫຍັງ ໃຫ້ກຳລັງໃຈ ຂອບໃຈ. ໂອເຄ ຂອບໃຈເນາະ. ຂອບໃຈ. ໂອເຄ ເຈົ້າ. ບໍ່ເປັນຫຍັງ. ນັ້ນແຫຼະເນາະ ຂໍຂອບໃຈເນາະ. ປາກົດວ່າ ອັນເຮົາກໍໄດ້ຮັບການສະໜັບສະໜູນອຸ້ມຊູຈາກພໍ່ແມ່ພີ່ນ້ອງທົ່ວມຸມໂລກເດ້. ຫຼາຍ. ໃຊ່ເວົ້າໄດ້ ທົ່ວມຸມໂລກ. ທາງຝຣັ່ງກໍໂທມາ ຝຣັ່ງເສດ ເຢຍລະມັນ ແມ່ນຫຍັງກໍແລ້ວແຕ່ເນາະ ການາດາ ອົດສະຕາລີ. ແມ່ນ ແມ່ນບໍ່? ແມ່ນແຕ່ຢູ່ໃນອັນນ່າ ແມ່ນຫຍັງເກາະ ອັນນ່າ ອີຕາລີ. ແມ່ນລະ. ແມ່ນບໍ່? ຫຼືວ່າຢູ່ ນິວຊີແລນ ກຸຍຢານກໍຍັງມີ. ຮັບໄປແນ່. ສະບາຍດີ. ສະບາຍດີທ່ານ ສສ. ເຈົ້າ. ບໍ່ມີຫຍັງໃນກໍໄປ ສູ້ຕໍ່ໄປ. ເຈົ້າ. ບໍ່ເປັນຫຍັງເລີຍ. Don't worry about that. ໂອເຄ. ໂອເຄ ບາຍບາຍ. ຫຍັງກໍຢ່າເນາະ ຢາກຂໍຖືໂອກາດປະຊາສຳພັນເລີຍເນາະ ພີ່ນ້ອງເນາະ. ກໍກ່ອນອື່ນກໍຂອບມຸກຂອບໃຈພີ່ນ້ອງທີ່ສະໜັບສະໜູນກຳລັງຊັບ ຫຼືວ່າຈິດໃຈແຮງອັນເກັ່ງກ້າວຂອງພີ່ນ້ອງເຮົາ ຊ່ອຍເຂົ້າມາທາງລາວຊີທີວີຂອງປະຊາຊົນ. ແຕ່ຂ້າພະເຈົ້າເອງ ຂ້າພະເຈົ້າ ອິນທະວົງ ພ້ອມພະຍາອ້າຍແສງນີ້ ກໍແມ່ນວ່າຂໍສູ້ຄຽງບ່າຄຽງໄຫຼ່ພີ່ນ້ອງ ບໍ່ລົດລະ. ສອງມາກໍແມ່ນພວກເຮົາແມ່ນມີບລັອກ ຖ້າພໍ່ແມ່ພີ່ນ້ອງຕ້ອງການບລັອກເບິ່ງທາງອິນເຕີເນັດ ແມ່ນພວກເຮົາມີແລ້ວ ກໍໂທເຂົ້າມາສອບຖາມນຳຂ້ານ້ອຍເອງ 818-392-9881. ທ່ານສາມາດເບິ່ງທັງທີວີ ແລ້ວກໍທັງບລັອກ ແລ້ວກໍທັງເຊວໂຟນ ທີ່ວ່າພວກເຮົາກະຕຽມເບິດແລ້ວ ທີ່ວ່າພວກເຮົາຊິຖ່າຍທອດ ແມ່ນເດືອນ 7 4th of July ຂຶ້ນມາ ແມ່ນພວກເຮົາຊິສົ່ງລາຍການ ເພາະວ່າຄວາມຮຽກຮ້ອງຕ້ອງການຂອງພໍ່ແມ່ພີ່ນ້ອງທັງຕ່າງປະເທດ ແລ້ວກໍທັງໄທທັງລາວ ກໍແມ່ນເຂົາເຈົ້າຊິໄດ້ເຫັນຮູບພາບ ແລ້ວກໍອອກຄວາມຄິດຄວາມເຫັນ ແລ້ວກໍໂທລະສັບເວົ້າໂອ້ລົມກັນໄດ້. ສະນັ້ນໃຫ້ພໍ່ແມ່ພີ່ນ້ອງເຮົາອຸດໜູນສະໜັບສະໜູນອຸ້ມຊູ ຊ່ອຍກັນເອົາບລັອກພີ່ນ້ອງ. ຮາໂລ ຊ່ອຍເອົາບລັອກເຂົ້າໄປເບິ່ງທາງອິນເຕີເນັດ. ທ່ານແສງບໍ? ເຈົ້າ ເຊີນເລີຍເດີ. ເຊີນເລີຍຂ້ານ້ອຍ. ຢາກສະເໜີທ່ານແສງ ຢາກໃຫ້ເອົາຮູບທ່ານດັອກເຕີ ຢາງດາວອອກມາໂຊແດ່ໄດ້ບໍ່? ຍັງເດີ. ມື້ອື່ນ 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 ກໍຊິມື້ອື່ນເດີຂ້ານ້ອຍເດີ. ຂ້າພະເຈົ້າກຳລັງຕິດຕໍ່ຫາຜູ້ກ່ຽວຢູ່ເນາະ. ຢາກໄດ້ຄືວ່ານະ ເພິ່ນຊື່ມ່ວນ ຢາກເຫັນໜ້າ ຢາກເຫັນຮູບເພິ່ນຫັ້ນນະ. ໂອ້ ຢູ່ໃນອິນເຕີເນັດບໍ່ອຶດເດີ ຢູ່ໃນກູໂກນະ ຕີຢາງດາວເຂົ້າໄປອອກມາເຕັມທີບ. ໂອ້ ໂອເຄ ໂອເຄ ຂອບຄຸນ ຂອບໃຈຫຼາຍໆ ທ່ານແສງ. ເຈົ້າ ໂອເຄ ເຈົ້າ. ເປັນໄອສະໜັບສະໜູນເຕັມທີ່. ໂອເຄ. ທັງກາຍທັງໃຈລະ ບໍ່ໄດ້ປະໄດ້ຖິ້ມດອກເດີ. ເຈົ້າ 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 ຂອບໃຈຫຼາຍໆ. ຂອບໃຈຫຼາຍ ບາຍ ບາຍບາຍ ບາຍບາຍ. ຈັ່ງຊັ້ນແຫຼະເນາະ. ຂ້າພະເຈົ້າຍັງໃຫ້ທີມງານຂອງແຕ່ເຮົາຕິດຕາມ ຕິດຕໍ່ຫາ ດຣ. ຢາງດາວຢູ່ເດີ. ອັນນີ້ແຈ້ງໃຫ້ໝົດທຸກຄົນຊາບ ແລ້ວກໍແຈ້ງໃຫ້ເພິ່ນເອງ ຜູ້ກ່ຽວຊາບເຊັ່ນດຽວກັນ ວ່າແຕ່ເຮົາຍັງຢາກ ໄດ້ຂໍ້ມູນອັນແທ້ຈິງ ຢາກໄດ້ ຂໍ້ມູນ ຢາກໄດ້ຍິນສຽງເພິ່ນເນາະ ເອົາມາອອກນຳທາງລາຍການເຮົາ. ແມ່ນ ເພື່ອໃຫ້ພໍ່ແມ່ພີ່ນ້ອງ ໄດ້ກະຈ່າງແຈ້ງວ່າຈຸດປະສົງຂອງເພິ່ນ ໄດ້ຟັງດ້ວຍຕົນເອງເນາະ. ຈັກໜ້ອຍຊິວ່າແຕ່ເຮົານີ້ຮັກບັງຊັງບຽງ ແມ່ນ ບໍ່ອອກແຕ່ຂ່າວເບື້ອງດຽວ ບໍ່ອອກເບື້ອງເພິ່ນນຳ ອັນນີ້ບໍ່ແມ່ນເນາະ. ຂ້າພະເຈົ້າພະຍາຍາມຕິດຕາມມາດົນແລ້ວ ຕິດຕໍ່ດົນແລ້ວ ແຕ່ຍັງບໍ່ທັນໄດ້ ແຕ່ກໍຍັງສືບຕໍ່ການຕິດຕໍ່ຢູ່ເນາະ. ເພາະວ່າຫຍັງ ເພາະວ່າການອອກຂ່າວນີ້ ເພື່ອເປັນປະໂຫຍດໃຫ້ພໍ່ແມ່ພີ່ນ້ອງແທ້ໆ ກໍຕ້ອງໃຫ້ເພິ່ນມີໂອກາດ ແມ່ນ ມາແກ້ໂຕ ຫຼືວ່າມາເວົ້າໃຫ້ພໍ່ແມ່ພີ່ນ້ອງຟັງເຊັ່ນດຽວກັນ. ຊິເຊື່ອຫຼືບໍ່ເຊື່ອ ແມ່ນບໍ່? ມັນເລື່ອງຂອງພໍ່ແມ່ພີ່ນ້ອງ ແມ່ນເນາະ. ເພິ່ນຊິແກ້ຈັ່ງໃດ ເພິ່ນຊິວ່າຈັ່ງໃດ ເພິ່ນຊິໃຫ້ເຫດຜົນຄືແນວໃດ ແມ່ນເລື່ອງຂອງເພິ່ນເນາະ. ແຕ່ວ່າເຮົາກໍຢາກໄດ້ຍິນຈາກເພິ່ນເຊັ່ນດຽວກັນເນາະ. ອັນນັ້ນກໍແມ່ນມື້ອື່ນນີ້ເຮົາກໍພະຍາຍາມຕິດຕາມເລື່ອງນີ້ມາໃຫ້ພໍ່ແມ່ພີ່ນ້ອງຕື່ມ ເພາະວ່າເລື່ອງນີ້ມັນເປັນເລື່ອງທີ່ ທີ່ສົນໃຈເນາະ ເປັນສິ່ງທີ່ສົນໃຈຂອງພໍ່ແມ່ພີ່ນ້ອງ ບໍ່ວ່າທັງຢູ່ນອກ ແລະ ຢູ່ໃນປະເທດ. ສະບາຍດີ. ສະບາຍດີ. ສະບາຍດີ ທ່ານແສງ ທ່ານຄຳພູກ. ເຈົ້າ ສະບາຍດີ. ຂໍສະໜັບສະໜູນໃນລາຍການເດີ. ເຈົ້າ ເຈົ້າ. ບລັອກຫັ້ນໄດ້ຮັບແລ້ວເດີ ບລັອກຫັ້ນເດີ. ໂອເຄ ໂອເຄ. ແຈ້ງບໍ່ຍາລຸງ ແຈ້ງບໍ່? ດຽວນີ້ເບິ່ງລາຍການຢູ່. ນັ້ນ ແຈ້ງບໍ່ຍາລຸງ? ແມ່ນແຫຼະ. ແຈ້ງດີຢູ່ໄດ໋ແຫຼະ ແຈ້ງງາມຫຼາຍ. ໂອເຄ. ແຕ່ສຽງກໍແຈ້ງ. ອໍ ໂອເຄ. ຄືວ່າມັນລະບົບ ລະບົບໃຫ້ ໂອ້ ຊັດເຈນດີ. ລະບົບດິຈິຕອນມັນກໍດີຢູ່ດອກເນາະ. ແມ່ນ. ຮູບກໍງາມໄດ໋ບາດນີ້ເດ້. ແມ່ນ. ໂອ້ຍເນາະ ຈັ່ງໄປງາມເນາະ. ຮູບ ງາມກວ່າເກົ່າ ອັນໃດກໍຄັກ. ແບບວ່າມັນໄຮແດັບດິຈິຕອນເດ້. ຮູບພິທີກອນກໍຊິງາມຂຶ້ນເນາະ ດຽວນີ້ເນາະ. ດີໃຈ ດີໃຈ ຊິໄດ້ຕິດຕາມ ຊິໄດ້ຕິດຕາມຂ່າວລະບາດນີ້. ໂອເຄ. ເປັນຈັ່ງໃດກໍຂໍສະໜັບສະໜູນພວກທ່ານທັງສອງເດີ. ໂອເຄ. ດີໃຈ ເອົາ ຂໍສະໜັບສະໜູນ. ເຈົ້າ ເຈົ້າ. ໂອເຄ ຂອບໃຈ. ກໍນັ້ນລະ ເພາະວ່າຖ້າພີ່ນ້ອງເຮົາເອົາໄປເນາະ ກໍເບິ່ງທາງສາລະໄລກໍໄດ້ ກໍຫຼາຍຊ່ອງ 100 200 ຊ່ອງ ແລະຖ້າທ່ານຢາກຕິດຕາມລາຍການຂອງພວກເຮົາລົງໄປທາງອິນເຕີເນັດ ກໍສະຖານີພວກເຮົາກໍແມ່ນເປີດຂຶ້ນແລ້ວ ແມ່ນໄອລາວ www.ilaotv.com ພີ່ນ້ອງເຂົ້າໄປເບິ່ງຫັ້ນ ທັງເຊວໂຟນບໍ ທັງເວັບໄຊ ພວກເຮົາຊິເປີດເທມໂປຣາຣີໃຫ້ພີ່ນ້ອງເຮົາເບິ່ງ ຫຼືສອງມາກໍສ່ວນຫຼາຍກໍຢາກໃຫ້ສະໜັບສະໜູນເອົາບລັອກກັບພີ່ນ້ອງ ບລັອກນີ້ ເພາະວ່າມັນເອົາໄປແລ້ວກໍສາຍອິນເຕີເນັດເຂົ້າໃສ່ແລ້ວ ກໍມາໃສ່ທີວີ ທ່ານຈະເຫັນແຈ້ງ ສາມາດໂອ້ລົມກັນໄດ້ ຜູ້ທີ່ວ່າຢູ່ທາງສະໜອກສະໂນບໍ ຫຼືວ່າຕ່າງປະເທດ ກໍແມ່ນສາມາດໄດ້ໂອ້ລົມກັບພວກເຮົາ ແລກຄວາມຄິດຄວາມເຫັນ ປະກອບສ່ວນຮ້ອງເອົາສິດທິຂອງປະຊາຊົນເຮົາທັງໃນທັງນອກ. ສະນັ້ນກໍຂໍຝາກຄວາມຫວັງອັນແຮງກ້າໄປທາງພີ່ນ້ອງປະຊາຊົນທັງໃນ ຂ້າລາຊະການ ທະຫານ ຕຳຫຼວດ ໃຫ້ຕື່ນ ໃຫ້ຮູ້ສຶກໂຕ ທີ່ວ່າຂ່າວມື້ນີ້ພືດພົດຂຶ້ນມາແມ່ນຫວຽດນາມກະໂດດຂັ້ນເຂົ້າມາທາງນີ້ ກະແມ່ນພັກ ແລະ ລັດທາງໃນ ກະແມ່ນໃຫ້ຄິດເອົາເອງວ່າພວກທ່ານຊິເຮັດຈັ່ງໃດ. ສະນັ້ນໃຫ້ຄືນສິດທີ່ວ່າທ່ານເອົາໄປຫັ້ນ ໃຫ້ປະຊາຊົນທັງໃນ ແລະ ທັງນອກ ຢ່າໃຫ້ມັນເສີຍເກີນໄປ ແລ້ວກະຂໍແຮງໃຈ ແລະ ກະນ້ຳໃຈຈາກປະຊາຊົນ ລູກຫຼານຂອງເຮົາທາງໃນ ແມ່ນຜູ້ຊິຕັດສິນໃຈອັນແຮງກ້າ ແມ່ນພວກທ່ານເປັນຫົວໜ້າຂອງພວກເຮົາ. ພວກເຮົາຢູ່ທາງນອກແມ່ນປະຊາຊົນຜູ້ທີ່ສະໜັບສະໜູນອຸ້ມຊູທຸກສິ່ງທຸກຢ່າງທີ່ຫາກມີຫຍັງເກີດຂຶ້ນ ພວກເຮົາແມ່ນມີກຳລັງໃຈອັນແຮງກ້າທີ່ວ່າຈະຊ່ວຍແນວຄິດຂອງພວກທ່ານ. ສະນັ້ນຂ້າພະເຈົ້າຄິດວ່າມື້ນີ້ກໍສົມແກ່ເວລາອັນເໝາະສົມ. ຂ້າພະເຈົ້າ ຄຳພຸກ ອິນທະວົງ ແລະ ຍາອາແສງ ຈິດາໄລ ກໍຂໍຖືໂອກາດອັນດີງາມ ອຳລາພາຈາກພີ່ນ້ອງເຮົາໄປ ແລ້ວກໍພໍ້ກັນໃໝ່. ເພາະວ່າຫຼາຍໆຄົນຕັ້ງໃຈຟັງ ແລ້ວຄືວ່າເປັນການລົບກວນ ເປັນຂາດເປັນບັ້ນເປັນຕອນຫັ້ນນະ. ໂອເຄ ເຈົ້າ ເຈົ້າ ເຂົ້າໃຈ ເຂົ້າໃຈ. ໂອເຄ ເອົາ ແຕ່ພວກທ່ານຕ້ອງໄດ້ໄຊຊະນະແນ່ນອນ ບໍ່ຕ້ອງສົງໄສ ໝູ່ຢ້ານບໍ່ເຢັນທັງໝົດ. ເຈົ້າ. ປະຊາຊົນລາວນີ້ໃຫ້ສະໜັບສະໜູນ. ເຈົ້າ. ແລ້ວກະເບິ່ງພວກທ່ານນີ້ເຮັດນີ້ມັນຖືກຕ້ອງແລ້ວ. ເຈົ້າ. ເພາະວ່າບໍ່ມີຫຍັງດອກ ມານບໍ່ຊະນະທຳ ຊະນະມານສະເໝີ. ໂອເຄ. ບໍ່ມີຫຍັງເດີ. ໂອເຄ ຂອບໃຈຫຼາຍໆ. ເຈົ້າ. ໂອເຄ ບາຍ ບາຍເນາະ. ຈັ່ງໃດແລ້ວ ການຕໍ່ສູ້ຂອງແຕ່ເຮົາກະກຳລັງເລັ່ງຄືກັນ. ແມ່ນ ແມ່ນບໍ່? ແຕ່ວ່າເຮົາເວົ້າຢູ່ນີ້ ແຕ່ວ່າເຮົາບໍ່ມີການເຄື່ອນໄຫວທາງອື່ນ ບໍ່ແມ່ນເດີພໍ່ແມ່ພີ່ນ້ອງເນາະ. ເຂົາມາຈັດຕັ້ງຢູ່ນີ້ ເຮົາກໍໄປຈັດຕັ້ງຢູ່ໃນບ້ານຄືກັນ. ແມ່ນ ເຮົາກໍຢູ່ທາງໃນ ເຮົາກໍມີຫຼາຍ ເຮົາກໍມີການຈັດຕັ້ງເຄື່ອນໄຫວເຊັ່ນດຽວກັນເນາະ. ອັນນີ້ເຮົາບໍ່ຢາກເວົ້າຊື່ ໆ. ແມ່ນ ປະຊາຊົນ. ແມ່ນແລ້ວ ແມ່ນບໍ່? ດຽວນີ້ປະຊາຊົນແຮ່ງເປັນໃຈແຕ່ເຮົາໝົດ ແມ່ນບໍ່? ແຮ່ງງ່າຍຕໍ່ການຕໍ່ສູ້. ສະບາຍດີ. ຮາໂລ. ໂອ້ ສະບາຍດີ ທ່ານແສງ ທ່ານຄຳພຸກ. ສະບາຍດີ. ຜູ້ໃຫ້ກຳລັງໃຈກໍເອີ້ນເຂົ້າມາເລື້ອຍໆ ຈົນເຈົ້າຫົວນັ່ງຟັງຢູ່ນີ້ກໍໄດ້ເນາະ. ເວົ້າແຮງໆແດ່ເດີ. ເວົ້າແຮງໆເດີຂະນ້ອຍ. ປະຊາຊົນຂອງເຮົາກໍເອີ້ນເຂົ້າມາ ໂອ້ ໃຫ້ກຳລັງໃຈເປັນຢ່າງດີເນາະ. ເຈົ້າ. ແນວໃດກໍບໍ່ຕ້ອງຕົກໃຈແຕ່ເຮົານະ ເຮົາສູ້ເພື່ອຄວາມເປັນທຳ. ເຈົ້າ. ເພື່ອຄວາມຖືກຕ້ອງແລ້ວ ຂະບວນໃດ ດຽວນາຍພົນນາຍພັນຂອງຫວຽດນາມ ຫວຽດກົງຫັ້ນມາກໍຢ່າມັນ ບໍ່ຕ້ອງຮອດ ມັນມາໃນຮູບໃດ ໃນທຳນອງໃດ ເຮົາກໍຮູ້ແຈ້ງເຫັນຈິງໄປເລີຍ. ເຈົ້າ. ເຈົ້າ. ມັນຫຼາຍຜູ້ຫຼາຍຄົນ ເຮົາກໍແຮ່ງຫຼາຍກວ່າມັນ. ເຈົ້າ. ຖ້າເຮັດໄດ້ ມັນຊິມາອັນນັ້ນອັນນີ້ ເຮົາຫວັງທຳລາຍເຮົາໄດ້ແນວໃດ? ຜູ້ໂທເຂົ້າກໍໂທເຂົ້າໃຫ້ກຳລັງໃຈກັນເລື້ອຍໆ ຮັກສາສະຖານີດັ່ງກ່າວນີ້ໄວ້ ຍືນຍົງຄົງຕົວ ມັນກະສຳເລັດສຳລັບພວກເຮົານະ ເອົາຈັ່ງຊັ້ນລະ. ຢ່າສູ່ໄປຕົກໃຈນຳລຸງແສງກັບລຸງຄຳພຸກ ຕຽມພ້ອມພໍແຮງແລ້ວ ບໍ່ໄດ້ອຽງຊ້າຍອຽງຂວາ ຜູ້ໃດຊິເວົ້າໃນທຳນອງໃດເພິ່ນຮັບເບິດ. ພວກຂ້ານັ່ງເບິ່ງຢູ່ນີ້ ບໍ່ແມ່ນຍ້ອງ ບໍ່ແມ່ນຍໍ ເຮົາຕໍ່ສູ້ເພື່ອມວນຊົນ ໂອ້ນ ແກ້ໄຂບັນຫາທີ່ປະຊາຊົນເຮົາກຳລັງຮັບເຄາະຢູ່ໃນບ້ານເຮົາພຸ້ນນີ້ ເທົ່ານັ້ນແມ່ນ. ເຈົ້າ ເຈົ້າ. ຈັ່ງໃດກໍຕໍ່ສູ້ພວກເຮົານະ. ປາກນາຍແຈງນາຍພົນນາຍພັນເພິ່ນກໍບໍ່ໄດ້ນັ່ງຢູ່ລາ ເພິ່ນນັ່ງຢູ່ລາ. ເຈົ້າ. ເພິ່ນໂທເຂົ້າມາເບິ່ງໜຶ່ງ ເພາະວ່າເຂົາຊິມາປະທ້ວງຊຸດນີ້ ເພິ່ນບໍ່ຮູ້ຈັກ ເພິ່ນວ່າ ແມ່ນຕົວະ. ແມ່ນແລ້ວ ເຈົ້າ. ຈັ່ງໃດກໍໃຫ້ກຳລັງໃຈໄປເລື້ອຍໆ ທັງນີ້ກໍເອົາໃຈຊ່ວຍວິງວອນຕໍ່ສິ່ງສັກສິດໃນສາກົນນະໂລກ ໂດຍ ໃຫ້ມາຄຸ້ມຄອງພວກເຮົາ ໃຫ້ຕະຫຼອດລອດຝັ່ງ ໃຫ້ໄປເຖິງຈຸດທີ່ໝາຍ ໃຫ້ໄດ້ໄຊຊະນະ ເພື່ອປົດປ່ອຍຈົນ 500 ຊາດ ຢູ່ປະເທດເຮົາປັດຈຸບັນນີ້. ເຈົ້າ. ເນາະ. ໂດຍ ໂອເຄ. ເອົາ ໂອກາດນີ້ເອົາໄວ້ເທົ່ານີ້ ມື້ໜ້າມື້ໃນກໍຊິເອີ້ນຕໍ່ມາອີກເນາະ. ໂອເຄ. ໂດຍ ຂອບໃຈຫຼາຍ. ບາຍບາຍ. ບາຍ ບາຍ. ຫຍັງກໍຂໍອຳນາດເນາະ. ແມ່ນລະ. ໄທເຮົານີ້ເປີດອົກສູ້ຢູ່ແລ້ວເນາະ ພໍ່ແມ່ພີ່ນ້ອງປະຊາຊົນກະຢືນຄຽງຂ້າງໄທເຮົາຢູ່ແລ້ວ. ສະບາຍດີ. ຮາໂລ ສະບາຍດີ. ສະບາຍດີ. ຂ້າພະເຈົ້າຂໍມີຄວາມເຫັນນຳທ່ານຄຳພຸກ ແລະ ທ່ານແສງ. ເຈົ້າ ເຊີນ ເຊີນເລີຍ. ຢາກໃຫ້ ຂ້າພະເຈົ້າຂໍຮຽກເຖິງສະມາຊິກ ຫຼືວ່າຜູ້ທີ່ບໍ່ທັນໄດ້ເປັນສະມາຊິກຂອງການຕໍ່ສູ້ນີ້ ເພາະວ່າຢາກໄດ້ອາໄສ ຫຼືວ່າກຳລັງ ໃຈ ແລະ ກຳລັງທຶນຊັບ. ເຈົ້າ. ເພິ່ນກໍຢາກໃຫ້ ອັນນ່າ ທ່ານທັງສອງ ອັນ ຕໍ່ເວລາໃນການ ອັນນ່າ ອອກອາກາດນີ້ ແມ່ນແລ້ວ ໃຫ້ເປັນທຸກໆມື້ ວ່າໃຫ້ເພີ່ມແຕ່ລະມື້ ອັນ ເປັນ 2 ຊົ່ວໂມງ ເປັນ 3 ຊົ່ວໂມງ ເພາະວ່າສະມາຊິກເຮົາກໍຫຼາຍ ປະຊາຊົນຫຼາຍຄົນມັນກໍສົນໃຈ. ເຈົ້າ. ເພາະວ່າຢາກໂທເຂົ້າມາ ບາງຄົນມັນກໍບໍ່ໄດ້ໂທ ເວລາມັນໜ້ອຍ. ເພາະສະນັ້ນ ຂ້າພະເຈົ້າຂໍມີຄວາມເຫັນວ່າ ບັນດາຜູ້ທີ່ຮັກຫອມບ້ານເກີດເມືອງນອນ ແລະ ນັກຕໍ່ສູ້ ເລືອດຕໍ່ສູ້ ເລືອດລາວຫຼານລາວ ລູກລາວຫຼານລາວທີ່ຮັກຫອມ ເຮັດຊາດ ຮັກແພງປະຊາຊົນນັ້ນ ຈົ່ງໄດ້ໃຫ້ການຊ່ວຍເຫຼືອ ອຸ້ມຊູ ເຈົ້າ. ສະຖານີ OC ໂອເຄ ໃນລາຍການ OC ຫຼືວ່າເຮົາຄວນອອກກັນເພີ່ມອີກຜູ້ລະເລັກຜູ້ລະນ້ອຍ ເຈົ້າ ເພື່ອໃຫ້ໄດ້ຊື້ແອທາມນີ້ເປັນປາກກະບອກສຽງ ໃຫ້ແກ່ ອັນນ່າ ຄົນລາວເຮົາຢູ່ຕ່າງປະເທດ ແລະ ຢູ່ພາຍໃນປະເທດ ເຈົ້າ. ໃຫ້ພາກັນຊາບຊຶ້ນອີກ ເພາະວ່າດຽວນີ້ ໄລຍະການໂອ້ລົມກັນມັນກໍໜ້ອຍແຕ່ລະມື້ຫັ້ນນະ ຫຼາຍເຫດການມັນກໍມາບໍ່ທັນ. ແຕ່ເພາະສະນັ້ນ ຂ້າພະເຈົ້າໃນນາມສ່ວນຕົວ ຂໍຮ້ອງມາຍັງບັນດາສະມາຊິກໃນການຕໍ່ສູ້ນີ້ແຫຼະ ເຈົ້າ. ບັນດາປະຊາຊົນທີ່ວ່າມີເທົ່າໃດກໍຄິດເຫັນ ຕັ້ງເປັນປາກກະບອກສຽງນັ້ນ ເພາະວ່າແຕ່ເຮົາມັນກະ ຕ່າງປະເທດເຮົາບໍ່ຮູ້ຈັກແລ້ວ ມັນວ່າບໍ່ມີເບ້ຍເງິນເດືອນ ມີໃນການຕໍ່ສູ້ ມັນເລືອດຕໍ່ສູ້. ເຈົ້າ. ເພາະສະນັ້ນກະຕ້ອງການທຶນຊັບ ເພື່ອໃນການຊື້ແອທາມ. ເຈົ້າ. ໂອເຄ ຂໍຂອບໃຈເດີທ່ານ. ໂອເຄ. ໂອເຄ ໂດຍ ໂດຍ. ໂອເຄ ໄປ. ໂດຍ. ສະບາຍດີ. ສະບາຍດີ. ໂລ. ເຊີນເລີຍ ເຊີນເລີຍ. ເວົ້າໄປເລີຍເຈົ້າ ເວົ້າໄປເລີຍ. ເຊີນເລີຍເດີ. ເອົາ ສະບາຍດີ. ເຈົ້າ ສະບາຍດີ. ອັນນີ້ນະ ຈາກເທັກຊັສເດີ. ອັນນີ້ຂ້າພະເຈົ້ານີ້ກະໄດ້ເບິ່ງລາຍການຂອງພວກທ່ານຢູ່ ແຕ່ວ່າຂໍສະໜັບສະໜູນທີ່ສຸດ. ແລ້ວຖ້າບໍ່ມີຫຍັງ ຂ້າພະເຈົ້າກໍຍັງຝາກປັດໄຈຕື່ມອີກເດີ. ເຈົ້າ. ຄັ້ງໜຶ່ງກໍໄດ້ຝາກໄປແລ້ວຄັ້ງໜຶ່ງເນາະ ອາດຈະຈຳໄດ້ນຳເບີໂທອັນນີ້ນະ. ເຈົ້າ ເຈົ້າ. ແລ້ວອັນນີ້ຂ້າພະເຈົ້າຢາກປະກອບຄຳເຫັນແນວໜຶ່ງ ຂໍໂທດນຳພໍ່ແມ່ພີ່ນ້ອງທີ່ໂທເຂົ້າມາຫັ້ນນະ ກໍເຄີຍເວົ້າເຖິງແຕ່ນັກຮົບເກົ່າ ພວກນາຍພົນນາຍພັນຫັ້ນນະ ນອນຢູ່ບໍ່ຈັ່ງຊີ້. ອັນນີ້ຂ້າພະເຈົ້າບໍ່ເສຍໃຈເດີ ຂໍສະໜັບສະໜູນທີ່ເວົ້າມາ ແລະ ຂ້າພະເຈົ້າກໍຍອມຮັບ. ເຈົ້າ. ນີ້ຂ້າພະເຈົ້າເປັນນັກຮົບເກົ່າຜູ້ໜຶ່ງ ທີ່ອັນນັ້ນແຫຼະ ຢ່າໄປຄິດເດີ ພໍ່ແມ່ພີ່ນ້ອງ ຂໍໃຫ້ມີຄວາມຫວັງ ສຳລັບນັກຮົບເກົ່າທັງໝົດຢູ່ໃນນີ້ຫັ້ນນະ. ພວກຂ້າພະເຈົ້າກໍໄດ້ຕິດຕໍ່ພົວພັນກັນຢູ່ ຂໍໃຫ້ພໍ່ແມ່ພີ່ນ້ອງຫັ້ນນະ ເປັນນ້ຳໜຶ່ງໃຈດຽວກັນ. ຖ້າບໍ່ມີຜູ້ບັນຊາການນີ້ ຂ້າພະເຈົ້າຮັບກໍໄດ້ນະ. ເຈົ້າ. ຂ້າພະເຈົ້າເຄີຍຮຽນຢູ່ໃນອາເມລິການີ້ນະ ຜູ້ບັງຄັບທະຫານຢູ່ໃນອາເມລິການີ້ ເປັນ 1967. ເຈົ້າ. ອັນນີ້ຂ້າພະເຈົ້າກໍຕິດຕາມສະໜັບສະໜູນນ້ຳໃຈພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເນາະ ທີ່ມີທັງຍິງທັງຊາຍນະ ມີຄວາມກ້າຫານ. ຍຸກນີ້ລະແມ່ນຍຸກພໍ່ແມ່ຂອງປະຊາຊົນນັ້ນນະ ມີສິດມີສຽງ. ຊັ້ນພວກຂ້າພະເຈົ້າທະຫານນີ້ກໍເຄີຍໄດ້ຫຼິ້ນການເມືອງ ແຕ່ວ່າ ເຈົ້າ. ນ້ຳໃຈຕໍ່ສູ້ນັ້ນບໍ່ລ້ຽວບໍ່ຕໍ່ມາແລ້ວເນາະ. ຊັ້ນຂໍຝາກຝັງຄວາມຫວັງແກ່ພີ່ນ້ອງໝົດທຸກຄົນຢູ່ພາຍໃນ ແລະ ພາຍນອກຫັ້ນ ບໍ່ຕ້ອງຕົກໃຈ. ເຈົ້າ. ທະຫານແຕ່ເຮົາຍັງປຸ້ມລຸມກັນຢູ່ເດີ. ອ້າວ ໂອເຄ ດີ ເດີ. ເຈົ້າ. ນັ້ນແຫຼະເນາະ. ແມ່ນ. ແມ່ນຫຍັງກໍແລ້ວແຕ່ເນາະ ບໍ່ໃຫ້ຖືສາກັນ ຜູ້ໃດຄິດຈັ່ງໃດເວົ້າໄປຈັ່ງຊັ້ນ. ແມ່ນ. ແຕ່ວ່າອັນບໍ່ຕ້ອງນ້ອຍໃຈດອກເນາະ ເຮົາກໍຕ້ອງການພໍ່ແມ່ພີ່ນ້ອງທຸກໆຄົນ ແມ່ນບໍ່ ຊິປະກອບສ່ວນທາງໂທເຂົ້າມາກໍດີ ໃຫ້ການສະໜັບສະໜູນອຸ້ມຊູກໍດີ ແມ່ນບໍ່? ສ່ວນໃຫຍ່ກໍແມ່ນຢາກໄດ້ປັດໄຈນັ້ນແຫຼະ ຫຼາຍໆນະ ເພື່ອວ່າເຮົາຊິໄດ້ຂະຫຍາຍອັນລາຍການຂອງແຕ່ເຮົາໃຫ້ມັນດີຂຶ້ນ. ສະບາຍດີ. ສະບາຍດີ. ຮັລໂຫຼ ສະບາຍດີ ອ້າຍກິດຕິກອນທັງສອງ. ເຈົ້າ ເຈົ້າ. ເຊີນເລີຍ ເຊີນ ເຊີນ. ໂທມາສະໜັບສະໜູນພີ່ນ້ອງມົ້ງຢູ່ມິນນິໂຊຕາທີ່ໄປປະທ້ວງແມວ. ເຈົ້າ. ແມວຈັງດາວຫັ້ນເປັນຄົນບໍ່ດີ. ມັນເປັນໄສ້ເສິກຂອງລັດຖະບານເຮົາຕັ້ງແຕ່ສະໄໝກ່ອນພຸ້ນລະ ມັນຮຽນມາແຕ່ແກວ. ຈຶ່ງເອີ້ນວ່າພວກນີ້ແມ່ນພວກແມວ. ແຕ່ພວກປະທ້ວງພີ່ນ້ອງມົ້ງ. ຂໍຂອບອົກຂອບໃຈພີ່ນ້ອງມົ້ງທີ່ໄລ່ແກວໄລ່ແມວເດີ. ເຈົ້າ. ຂອບໃຈຫຼາຍ. ອ້າວ ທຸງຊາດທ່ານໄປໃສຊິແລ້ວເນາະ? ໂອ້ຍ ບໍ່ທັນມີເວລາເຮັດ. ກໍບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄ. ບໍ່ໄດ້ຢຸດນະ. ກໍບໍ່ເປັນຫຍັງເນາະ. ໂອເຄ. ຝາກເງິນມາຢູ່ເດີ. ໂອເຄ. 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 ຢູ່ດີມີແຮງ ເນາະ ກໍຢາກຂໍ ໂອເຄ. ຢາກຂໍອະນຸຍາດປະຊາສຳພັນໜ້ອຍໜຶ່ງເນາະ ພີ່ນ້ອງເນາະ. ເຈົ້າ. ກະໃນນາມລາວໂອຊີທີວີຂອງປະຊາຊົນເຮົາ ກະແມ່ນຊິລອງຖ່າຍທອດສົດໃນເດືອນ 7 4 July ນີ້ລະ ເຮົາຊິລອງວ່າສະຖານີເຮົາກະແບບວ່າທາງອິນເຕີເນັດເດີພີ່ນ້ອງເດີ. ກະຖ້າພໍ່ແມ່ພີ່ນ້ອງເຮົາຢາກເຂົ້າເບິ່ງ ກໍເຂົ້າໄປເບິ່ງ www.ilaotv.com. ຖ້າສະນັ້ນກໍຢາກໃຫ້ພໍ່ແມ່ພີ່ນ້ອງເຮົາສະໜັບສະໜູນອຸ້ມຊູ ຊ່ອຍກັນເອົາບລັອກເດີຂ້ານ້ອຍເດີ ໃຫ້ຊ່ອຍກັນເອົາບລັອກ. ຮັລໂຫຼ. ຮັລໂຫຼ. ສະບາຍດີ. ສະບາຍດີ. ສະບາຍດີຂ້ານ້ອຍ. ນີ້ກໍ ອັນ ໂທມາກໍຄືກັນວ່າເພິ່ນວ່ານາຍພົນນາຍພັນນັ້ນນະ ບໍ່ເວົ້າບໍ່ຈາ ທະຫານເກົ່າບໍ່ເວົ້າບໍ່ປາກ ອັນບໍ່ແມ່ນເດີ. ເຈົ້າ. ແມ່ນຄວາມທ່ານກະໂຣແນນເພິ່ນໂທມາແຕ່ເທັກຊັສເມື່ອກີ້ນະ. ເພິ່ນກໍຄືຊິຮູ້ຈັກຂ້າພະເຈົ້າດີຢູ່ຄືກັນ. ຈັ່ງໃດກໍຕາມ ພວກເຮົາທຸກຄົນຫັ້ນນະ ເປັນຈິດໜຶ່ງໃຈດຽວກັນຢູ່ແລ້ວ. ເຈົ້າ. ມີແຕ່ວ່າເພິ່ນບໍ່ໂທເຂົ້າໄປຊື່ໆ. ເຈົ້າ. ແມ່ນແລ້ວ. ເຈົ້າ. ແຕ່ເນື້ອໃນຢູ່ທາງນອກນີ້ເພິ່ນກະໃຫ້ຄວາມສຳຄັນຂອງ ອັນ ການເຮັດການທຳຂອງ ອັນ ພວກໝູ່ເຮົາເຮັດຢູ່ຄຸມື້ນີ້ກະ ເຈົ້າ ຄືກັນນຳທ່ານແສງ ທ່ານປຸກ ທີ່ ເຈົ້າ. ນັ່ງເວົ້ານັ່ງປາກຢູ່ປັດຈຸບັນ ພວກເພິ່ນກະບໍ່ໄດ້ລົດລະ ເພິ່ນກະສະໜັບສະໜູນຄືກັນ. ເຈົ້າ. ມີສ່ວນໜ້ອຍເທົ່ານັ້ນລະທີ່ເພິ່ນບໍ່ປາກບໍ່ເວົ້າ. ມັນມາກະຕາມຂ້າພະເຈົ້າໄດ້ຍິນກະແມ່ນວ່າເພິ່ນກະສະໜັບສະໜູນ. ເລື່ອງການຕໍ່ສູ້ນີ້ມັນຊິບໍ່ຢຸດຢັ້ງດອກ. ເຈົ້າ. ມັນຕ້ອງໄປເລື້ອຍໆ ໂດຍ ໄປຕາມຂັ້ນຕອນຂອງມັນ. ຈັ່ງກໍຕາມ ຂໍໃຫ້ພໍ່ແມ່ພີ່ນ້ອງເຮົາຫັ້ນຈັບມືຖືແຂນກັນໃຫ້ແໜ້ນ. ຄືກັນນຳດອກເຕີ ຢາງດາວຫັ້ນ ເພາະວ່າບັນພະບຸລຸດຂອງລາວກໍມາຈາກຫວຽດນາມ. ອັນນີ້ພວກ ອັນນັ້ນນະ ພີ່ນ້ອງມົ້ງເຮົາດີ ເຂົາເຈົ້າຮູ້ດີເລື່ອງ ອັນນ່າ ດອກເຕີ ຢາງດາວນີ້. ເຈົ້າ. ເຂົາເຈົ້າຮູ້ດີວ່າບັນພະບຸລຸດຂອງ ອັນນັ້ນນະ ດອກເຕີ ຢາງດາວ ມັນແມ່ນໃຜ. ອັນນັ້ນ ໃກ້ຄືຈັ່ງຊັ້ນນະ. ໂອເຄ. ແມ້ແຕ່ນາຍພົນວັງປາວຫັ້ນນະ ເພິ່ນລ້ຽງດອກເຕີ ຢາງດາວມາຈົນເປັນດັບເປັນດີຫັ້ນນະ. ເຈົ້າ. ອັນນີ້ເຂົາເອີ້ນກິນບົນເຮືອນ ຂີ້ບົນຫຼັງຄາ. ນີ້ລະຄຸນເນາະ. ມັນກໍຊິໄປໃນລັກສະນະນັ້ນ ຄັນເຮົາກໍ ເຮົາເວົ້າສ່ຳນີ້ມັນກໍເນາະ. ກໍແມ່ນລະ ມີຫຼາຍ ທຸກຄົນກໍເຂົ້າໃຈ ຫຼາຍ. ແຕ່ວ່າເຖິງໃດກໍຕາມ ຂໍໃຫ້ຊາວລາວທຸກຊົນເຜົ່າຫັ້ນນະ ໃຫ້ຮ່ວມໃຈກັນ ສະໝານສາມັກຄີກັນ. ເຮົາຢ່າຊິໄປແຕກແຍກກັນ. ບັນພະບຸລຸດເຮົາ ເຮົາຢູ່ນຳກັນມາຫຼາຍຮ້ອຍປີ ຫຼາຍພັນປີຫັ້ນນະ. ເຈົ້າ. ເຮົາບໍ່ເຄີຍແຕກແຍກ ລາວສູງ ລາວລຸ່ມ ລາວກາງ ລາວຫຍັງກໍຕາມ. ເຈົ້າ. ຂໍໃຫ້ເອົາໃຈຊ່ວຍກັນຫັ້ນນະ. ເຈົ້າ. ທະຫານນັກຮົບເກົ່າ ຕຳຫຼວດເກົ່າ ພວກນາຍຄູນາຍໝໍໃຜກໍຕາມ ຂໍໃຫ້ເອົາຈິດເອົາໃຈຊົດຊ່ວຍຊຶ່ງກັນແລະກັນ. ເຈົ້າ. ຖ້າຫາກວ່າລາຍການຫາກມີການເປີດ ເພີ່ມເຕີມລາຍການອີກ ຂ້າພະເຈົ້າກະ ທ່ານຄຳພຸດຄືຊິມີໄດ້ໂທຂ້າພະເຈົ້າຢູ່. ມີຢູ່. ໃນເລື່ອງຂອງໂຕນີ້ກະມີຫຍັງກະຂໍໃຫ້ພໍ່ແມ່ພີ່ນ້ອງເຮົາເອົາໃຈຊ່ອຍກັນ. ຫາກ ເຈົ້າ ຂໍຂອບໃຈ. ໂອເຄ ເຈົ້າ. ນັ້ນແຫຼະເນາະ. ແມ່ນລະ. ແຕ່ເຮົາກໍຕ້ອງການຄວາມຮ່ວມໄມ້ຮ່ວມມື ຈັບມືຖືແຂນກັນນຳພໍ່ແມ່ພີ່ນ້ອງ ຕ້ອງການທີ່ສຸດ ທຸກໆຄົນ ເພາະວ່າຫຍັງ ໂດຍສະເພາະເລື່ອງກຳລັງໃຈ ແລະ ກຳລັງຊັບເນາະ. ແມ່ນ ເພາະວ່າເມືອງອັນນີ້ນີ້ຂາດກຳລັງຊັບ ກຳລັງໃຈກໍຂາດ. ແມ່ນ. ສະບາຍດີ. ສະບາຍດີ. ຮັລໂຫຼ ຮັລໂຫຼ ອັນນີ້ເວົ້າຊຸດສອງເດີ ລືມ ເມື່ອກີ້ນີ້ເວົ້າບໍ່ທັນແລ້ວ ຂໍປະກາດພີ່ນ້ອງເດີ ຊາວລາວເຮົານີ້ມີການຕໍ່ສູ້ຢູ່ ຢຸດຢັ້ງບໍ່ໄດ້ ເພາະວ່າພວກເຮົາປະກາດເດືອນ 8 ວັນທີ 10 ພວກເຮົາເດີນປະທ້ວງ ພວກເຮົາໄດ້ສະຫຼອງທຸງທຸກປີ ທຸກປີເດີ ເດືອນ 8 ວັນທີ 10 ເຈົ້າ ສະຫຼອງທຸງໂລແວວເດີ ເມືອງໂລແວວ ເພາະວ່າໃຜຢາກມາຮ່ວມເດີນທຸງ ພວກເຮົານັບແຕ່ 9 ໂມງຂຶ້ນໄປເດີ ວັນທີ 10 ເດືອນ 8. ໂອເຄ. ໃຫ້ພີ່ນ້ອງເຮົາທຸກຄົນເດີ ຂໍຂອບຄຸນຫຼາຍ ການຕໍ່ສູ້ເຮົານີ້ຖອຍບໍ່ໄດ້ ສະຫຼອງທຸງນີ້ທຸກປີ ທຸກປີ ເດືອນ 8 ເດີ. ເຈົ້າ. ຂໍຂອບໃຈເດີ ແຕ່ເຂົາກໍ ໂອ້ຍ ຜູ້ສົ່ງຂ່າວໃຫ້ພີ່ນ້ອງແຕ່ລະລັດ ແຕ່ລະລັດເດີ. ໂອເຄ ໂອເຄ ນ້ອງ ເອົາ ບາຍ ບາຍ. ກະ ຊັ້ນແຫຼະເນາະ. ແມ່ນລະ. ບໍ່ມີບັນຫາຫຍັງ ພໍ່ແມ່ພີ່ນ້ອງຂອງແຕ່ເຮົາຢູ່ທາງບ້ານເມືອງລາວພຸ້ນ ຕິດຕາມຊົມລາຍການເຮົາເປັນປະຈຳ ໂດຍສະເພາະກັບຜູ້ທີ່ສາມາດເຂົ້າທາງອິນເຕີເນັດໄດ້ເນາະ ເບິ່ງທາງຢູທູບ ແລ້ວກໍແປວ່າຂໍຢ້ຳອີກເທື່ອໜຶ່ງວ່າເດືອນແລ້ວນີ້ມີຄົນເຂົ້າມາເບິ່ງຢູ່ໃນຢູທູບລາຍການຂອງແຕ່ເຮົານີ້ນະ 30,000 ຄົນ 30,000 ຄົນຈາກຢູ່ໃນເມືອງລາວໂດຍກົງເລີຍ ອັນນີ້ນະ ບອກກັນເນາະ. ສະບາຍດີ. ສະບາຍດີ. ຮາໂລ ສະບາຍດີ ທ່ານແພງ ທ່ານກະປຸກ. ເຈົ້າ. ສະບາຍດີ. ກ່ຽວກັບຫວຽດນາມ ນາຍພົນຫວຽດນາມມາຫັ້ນນະ ແມ່ນດັອກເຕີວັນດາວເພິ່ນໄປຕິດຕໍ່ມາ ທາງການອາເມລິກາຮັບຮູ້ຢູ່ບໍ່? ໂອ້ ຄັນບອກເຂົ້າມາອາເມລິກາ ອາເມລິກາກໍຕ້ອງຮູ້ແລ້ວ. ຈັ່ງວ່າ ການເຄື່ອນໄຫວຂອງເຂົາເຈົ້າຫັ້ນບໍ່ມີບັນຫາ. ເຂົາເຈົ້າຖ່າຍຮູບມາເພິ່ນໄວ້ແດ່. ເຈົ້າ. ຖ່າຍຮູບມາໄວ້ໝົດທຸກຄົນ ພວກເພິ່ນມາຢາມຫັ້ນ. ຖ່າຍຢູ່ດອກ ຂ້າພະເຈົ້າຈະຕິດຕາມ ຕິດຕໍ່ເອົາວິດີໂອໄປຫຍັງມາ ຖ້າວ່າມີເນາະ ບໍ່ຊັ້ນກໍຊິຄົ້ນຄວ້າເອົາຮູບເອົາຫຍັງມາສະເໜີຕໍ່ພໍ່ແມ່ພີ່ນ້ອງ. ມາແບບໃດ? ເຈົ້າ ເຈົ້າ. ເພິ່ນມາເພື່ອອີ່ຫຍັງ? ເຈົ້າ. ຂໍແຕ່ວ່າເອົາຮູບເພິ່ນໄວ້ກໍພໍ. ໂອເຄ. ອ້າວ ໂອເຄ ຂອບໃຈຫຼາຍໆກັນ. ຮາໂລ ສະບາຍດີ. ສະບາຍດີ. ອັນນີ້ໂທຈາກການາດາ 2 ເດືອນແລ້ວບໍ່ໄດ້ໂທມາ ກໍຄືເຖິງຍາວທັງສອງ. ໂອເຄ. ເຈົ້າ. ນັ່ງຟັງຢູ່ຊຸມື້ ນັ່ງຟັງຢູ່ຊຸມື້ ຊຸມື້ ບໍ່ແມ່ນໂຕເອງຟັງ ກະແມ່ເຖົ້າຟັງບໍ ເມຍຟັງບໍ ຊຸມື້ ຊຸມື້. ເຈົ້າ ເຈົ້າ. ອັນນ່າ ເຫັນດີນຳຍາວທັງສອງ. ໂອເຄ. ທຸກໆເລື່ອງທີ່ວ່າເວົ້າຜ່ານມານັ້ນລະ ໄດ້ທັງຄວາມຮູ້ ໄດ້ທັງບົດຮຽນ. ອັນນີ້ກໍຂໍລະເວົ້າໄປເຖິງບ້ານເຮົາພຸ້ນສາກ່ອນ ເພາະວ່າຍຸ່ມເວົ້າແຕ່ຢູ່ອາເມລິການີ້ກະ ຜູ້ຄົນກໍຊິຮູ້ຢ່າງດາວ. ໂອເຄ. ອັນນ່າ ທັງແຂວງຈຳປາສັກພຸ້ນ ດຽວນີ້ຫັ້ນ ເຂົາເຈົ້າວ່າຄຸ້ມຄອງການເໜັງຕີງຂອງປະຊາຊົນຂອງ ກປສ ແຂວງຈຳປາສັກ. ດຽວນີ້ຄຸ້ມຄອງ ຄຸ້ມຄອງນີ້ຈັກຊິວ່າຈັ່ງໃດ ພາສາລາວກໍເວົ້າມ່ວນຢູ່. ການເໜັງຕີງນີ້ຕິ ຂອງປະຊາຊົນປະຈຳແຂວງຈຳປາສັກ. ອັນນີ້ຕາມແຫຼ່ງຂ່າວຂອງ ກປສ. ເຈົ້າ. ສະຖານີ ກປສ ຢູ່ ມາຈາກວຽງຈັນ. ຕານຂໍເວົ້າໃຫ້ຍາວຟັງໝົດນີ້ ສ່ຳນີ້. ເລື່ອງອັນນ່າ ທາງພຸ້ນ ທາງມິນນິໂຊຕາ ທາງພວກນັກຮົບເກົ່າເພິ່ນກໍຊິເຮັດວຽກເອງ ຄືໂຄໂລເນວລີເຕັງ ເພິ່ນກໍຊິເບິ່ງໝູ່ເບິ່ງພວກ ພີ່ໆນ້ອງໆ ນາຍທະຫານທັງຫຼາຍ ເພິ່ນກໍຊິບໍ່ປະເລື່ອງນີ້ຕິ. ເຈົ້າ. ນີ້ກໍຍາວໄວ້ໃຈໄດ້. ໂອເຄ. ແລ້ວກໍພວກນັກຮົບເກົ່າ ພີ່ນ້ອງທາງການາດາ ທີ່ເຂົາເຈົ້ານັ່ງເບິ່ງຍາວຢູ່. ເຈົ້າ. ບໍ່ເປັນຫຍັງ ໃຫ້ກຳລັງໃຈ ຂອບໃຈ. ໂອເຄ ຂອບໃຈເນາະ. ຂອບໃຈ. ໂອເຄ ເຈົ້າ. ບໍ່ເປັນຫຍັງ. ນັ້ນແຫຼະເນາະ ຂໍຂອບໃຈເນາະ. ປາກົດວ່າ ອັນເຮົາກໍໄດ້ຮັບການສະໜັບສະໜູນອຸ້ມຊູຈາກພໍ່ແມ່ພີ່ນ້ອງທົ່ວມຸມໂລກເດ້. ຫຼາຍ. ໃຊ່ເວົ້າໄດ້ ທົ່ວມຸມໂລກ. ທາງຝຣັ່ງກໍໂທມາ ຝຣັ່ງເສດ ເຢຍລະມັນ ມາຫຍັງກໍແລ້ວແຕ່ເນາະ ການາດາ ອົດສະຕາລີ. ແມ່ນ. ແມ່ນບໍ່? ແມ່ນແຕ່ຢູ່ໃນອັນນ່າ ແມ່ນຫຍັງເກາະ ອັນນ່າ ອີຕາລີ. ແມ່ນລະ. ແມ່ນບໍ່? ຫຼືວ່າຢູ່ ນິວຊີແລນ ກຸຍຢານກໍຍັງມີ. ນະຄັບ. ສະບາຍດີ. ສະບາຍດີທ່ານ ສສ. ເຈົ້າ. ບໍ່ມີຫຍັງໃຫ້ຕໍ່ໄປ ສູ້ຕໍ່ໄປ. ເຈົ້າ. ບໍ່ເປັນຫຍັງເລີຍ. Don't worry about that. ໂອເຄ. ໂອເຄ ບາຍບາຍ. ຫຍັງກໍຢ່າເນາະ ຢາກຂໍຖືໂອກາດປະຊາສຳພັນເລີຍເນາະ ພີ່ນ້ອງເນາະ. ກະກ່ອນອື່ນກໍຂອບມຸກຂອບໃຈພີ່ນ້ອງທີ່ສະໜັບສະໜູນກຳລັງຊັບ ຫຼືວ່າຈິດໃຈແຮງອັນເກັ່ງກ້າວຂອງພີ່ນ້ອງເຮົາ ຊ່ອຍເຂົ້າມາທາງລາວໂອຊີທີວີຂອງປະຊາຊົນ. ແຕ່ຂ້າພະເຈົ້າເອງ ຂ້າພະເຈົ້າ ອິນທະວົງ ພ້ອມຍາອ້າຍແສງນີ້ ກໍແມ່ນວ່າຂໍສູ້ຄຽງບ່າຄຽງໄຫຼ່ພີ່ນ້ອງ ບໍ່ລົດລະ. ສອງມາກໍແມ່ນພວກເຮົາແມ່ນມີບລັອກ ຖ້າພໍ່ແມ່ພີ່ນ້ອງຕ້ອງການບລັອກເບິ່ງທາງອິນເຕີເນັດ ແມ່ນພວກເຮົາມີແລ້ວ ກໍໂທເຂົ້າມາສອບຖາມນຳຂ້ານ້ອຍເອງ 818-392-9881. ທ່ານສາມາດເບິ່ງທັງທີວີ ແລ້ວກໍທັງບລັອກ ແລ້ວກໍທັງເຊວໂຟນ ທີ່ວ່າພວກເຮົາກະຕຽມເບິດແລ້ວ ທີ່ວ່າພວກເຮົາຊິຖ່າຍທອດ ແມ່ນເດືອນ 7 4th of July ຂຶ້ນມາ ແມ່ນພວກເຮົາຊິສົ່ງລາຍການ ເພາະວ່າຄວາມຮຽກຮ້ອງຕ້ອງການຂອງພໍ່ແມ່ພີ່ນ້ອງທັງຕ່າງປະເທດ ແລ້ວກໍທັງໄທທັງລາວ. ນີ້ຄືຫຼຸດໄປເນາະ ໂທດຫຼາຍເນາະ ໂທມາໃໝ່ເນາະ ມັນຫຼຸດໄປເອງເນາະ. ສາຍຫຼຸດ ບໍ່ມີບັນຫາ. ກໍນັ້ນນະເນາະ ອັນແມ່ນ ແຕ່ວ່າເລື່ອງຂ່າວໆເນາະ ຂອງການປະຊຸມມື້ນີ້ ແລ້ວກໍເລື່ອງຂອງຜູ້ທີ່ເຊື້ອເຊີນເຂົາເຈົ້າມາເນາະ. ຂ້າພະເຈົ້າເວົ້າຍັງບໍ່ຈົບເທື່ອມື້ກີ້ນີ້ນະ ເວົ້າກ່ຽວກັບເລື່ອງພາລະກິດຂອງແນວລາວສ້າງຊາດ. ແມ່ນແລ້ວ. ແມ່ນບໍ່? ໝາຍຄວາມວ່າເຂົາເຈົ້າມີໜ້າທີ່ ແມ່ນບໍ່? ອັນຈັດຕັ້ງ ແມ່ນບໍ່? ມວນຊົນຢູ່ໃນແຕ່ລະປະເທດ ຢູ່ໃນແຕ່ລະແຂວງ ແຕ່ລະບ້ານ ແມ່ນບໍ່? ດຽວນີ້ນີ້ເຂົາມາຈັດຕັ້ງຢູ່ເມືອງອາເມລິກາ ແມ່ນບໍ່? ເປັນເທື່ອທຳອິດ. ສະບາຍດີ. ສະບາຍດີ ທາງແສນ ທາງຄຳພຸກ. ເຈົ້າ ເອົາສຽງໂທລະທັດລົງເດີ ເອົາສຽງທີວີລົງແດ່ເດີ ຂະນ້ອຍ. ເວົ້າໄປເລີຍ. ເຊີນເລີຍ ຂະນ້ອຍ. ຢ່າເຊື່ອໃຈທາງ ຢ່າວາງໃຈຄົນ. ເຈົ້າ. ມັນຊິຊົນໃຈໂຕ. ໂອເຄ. ຢ່າເຊື່ອໃຈທາງ ຢ່າວາງໃຈຄົນ ມັນຊິຊົນໃຈໂຕ. ເຈົ້າ. ໃຫ້ຄິດອະນາຄົດເບື້ອງຫຼັງເສຍກ່ອນ ນາຍພົນນາຍພັນ ເຂົາເອົາໄປສຳມະນາ ຜູ້ຕາຍກໍມີ ຜູ້ເຫຼືອມາກໍເດັກນ້ອຍ. ເຈົ້າຟ້າມະຫາຊີວິດກໍເສຍຊີວິດເໝືອນກັນ. ເຈົ້າ. ຄົນລາວໃນເມືອງລາວ ທຸກວັນນີ້ງໍຫົວບໍ່ຂຶ້ນແລ້ວ. ເວລານີ້ເຂົາກຳລັງມາປັ້ນສະໝອງ. ເຈົ້າ. ເວົ້າໄປເລີຍ ເຈົ້າ ເວົ້າໄປເລີຍ. ເຊີນເລີຍ ຂະນ້ອຍ ເວົ້າໄປເລີຍ. ໃຫ້ຄົນລາວມີຄວາມແຕກແຍກ. ຂໍຮ້ອງຢ່າໃຫ້ເປັນຄວາຍຕູ້. ເຈົ້າ. ໃຫ້ເຂົາຈູງດັນຕໍ່ໄປເດີ. ເຈົ້າ ເຈົ້າ. ປັດຈຸບັນນີ້ລາວເຮົາສ່ວນໜຶ່ງຢູ່ອາເມລິກາ ປະເທດທີສາມແລ້ວ. ເຈົ້າ. ຕໍ່ໄປນີ້ເຮົາຊິໄປປະເທດທີ່ໃດຕໍ່? ໄປປະເທດລາວແລ້ວຕໍ່ໄປນະ ບໍ່ມີປະເທດໄປ. ຂອບໃຈ ຂອບໃຈ. ໂອເຄ ຂອບໃຈຫຼາຍເນາະ. Nowhere to go, nowhere to run ແມ່ນບໍ່? ມັນບໍ່ໄປໃສບໍ່ໄດ້ ຕ້ອງກັບເມືອງລາວແນ່ນອນ. ອັນນີ້ນີ້ກະຂ້າພະເຈົ້າຂໍເວົ້າຕື່ມອີກ ເວົ້າບໍ່ທັນສຸດຈັກເທື່ອ ເລື່ອງກັບພາລະກິດຂອງແນວລາວສ້າງຊາດນີ້ເນາະ ເພື່ອຢາກໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈໃຫ້ມັນລະອຽດເນາະ. ໝວດນີ້ນີ້ມີໜ້າທີ່ຈັດຕັ້ງມວນຊົນ ແມ່ນບໍ່? ຢູ່ໃນປະເທດຫັ້ນ ໝາຍຄວາມວ່າຕັ້ງແຕ່ຂັ້ນແຂວງ ຂັ້ນບ້ານ ຂັ້ນເມືອງ ຂັ້ນຫຍັງ ລົງໄປຮອດຂັ້ນຕ່ຳສຸດ ແມ່ນໝວດນີ້ມີໜ້າທີ່ຈັດຕັ້ງເພື່ອຫຍັງ? ເພື່ອມາອຸ້ມຊູສະໜັບສະໜູນວຽກງານຂອງພັກລັດ ຂອງພັກລັດ ແມ່ນບໍ່? ແລ້ວວຽກຊຸມນີ້ເດ້ ເຂົາແບ່ງກັນເຮັດ. ເປັນຫຍັງຈຶ່ງວ່າແມ່ນແນວລາວສ້າງຊາດ? ດຽວນີ້ແມ່ນສີສະຫວັດ ແກ້ວບົນພັນ ເປັນຄົນກຳ ແມ່ນບໍ່? ແລ້ວດຽວນີ້ນີ້ໃຫ້ທ່ານຄິດເບິ່ງວ່າເຂົາເຄື່ອນມາຕັ້ງຢູ່ໃນຕ່າງປະເທດ ແມ່ນບໍ່? ຫຼັງຈາກເຂົາເຈົ້າຣີຄຣູດຄົນລາວຢູ່ນອກປະເທດໄດ້ແລ້ວ ແມ່ນບໍ່? ເຂົາຄິດວ່າຄວນມາຈັດຕັ້ງໄດ້ແລ້ວ ເຂົາເຈົ້າພາກັນມາຈັດຕັ້ງວ່າປີກາຍ ແມ່ນບໍ່? ຢູ່ໃນຫັ້ນກໍແມ່ນກຸ່ມຂອງໝວດທີ່ໄດ້ເມືອຮັບຫຼຽນ ແມ່ນບໍ່? ຫຼຽນກໍຮ້ອງວ່າຫຼຽນຕາຄຳຊອບຂອງແນວລາວສ້າງຊາດ. ຫຼາຍຄົນຈຶ່ງບໍ່ເຂົ້າໃຈວ່າເປັນຫຍັງຈຶ່ງເມືອຮັບຫຼຽນ ເປັນຫຍັງຈຶ່ງເປັນແນວລາວສ້າງຊາດເອົາໃຫ້ ແມ່ນບໍ່? ອັນນີ້ໃຫ້ເຮົາເຂົ້າໃຈກັນໃຫ້ມັນຖືກຕ້ອງ. ດຽວນີ້ເຂົາເຄື່ອນມາຮອດຕ່າງປະເທດ ມາຈັດຕັ້ງເຄື່ອນໄຫວຢູ່ໃນຕ່າງປະເທດ ແມ່ນບໍ່? ເພື່ອຫຍັງ? ເພື່ອສານ້ຳອອກຈາກປາ ພໍ່ແມ່ພີ່ນ້ອງ. ຖືກຕ້ອງ. ເພື່ອ ແມ່ນບໍ່? ທັບມ້າງການຕໍ່ສູ້ ແມ່ນບໍ່? ຂອງໝວດທີ່ຮັກຫອມເສລີພາບປະຊາທິປະໄຕ ຮັກຫອມຄວາມຍຸຕິທຳ ຄວາມຖືກຕ້ອງ ແມ່ນບໍ່? ຢາກເອົາສິດທິຄືນ ແມ່ນບໍ່? ຢາກໃຫ້ມີປະຊາທິປະໄຕ ແມ່ນບໍ່? ອັນນັ້ນແມ່ນເຂົາເຈົ້າ ວຽກງານຂອງເຂົາເຈົ້າ ເຂົາຕ້ອງເຮັດ. ສະບາຍດີ. ເຈົ້າ ສະບາຍດີ. ໂອເຄ ເຊີນ ເຊີນເລີຍ ຂະນ້ອຍ. ໄດ້ຍິນເລື່ອງເວົ້ານີ້ ມັນ ຂ້າຄືມັນຮ້ອນຮົນຫົວໃຈແທ້. ຕັ້ງໃຈເດີນ້ອງເດີ ຕັ້ງໃຈເດີ ມີສະຕິເດີ. ເຈົ້າ. ມັນມາເຖິງແລ້ວຫັ້ນ ມັນແມ່ນແລ້ວນະ. ເອົາຄັກໆ ມີສະຕິລະວັງຕົວ. ເຈົ້າ. ຜູ້ຂ້າຢາກໃຫ້ມັນຢູ່ຂ້າງເຮືອນຜູ້ຂ້າຢູ່ ດຽວນີ້ເລື່ອງຕົວນີ້ນະ. ບໍ່ມີບັນຫາດອກ ເຊື່ອເຂົາເດີ. ເຈົ້າ ເຈົ້າ. ບໍ່ເປັນຫຍັງ ບໍ່ເປັນຫຍັງ. ພໍ່ແມ່ພີ່ນ້ອງເສຍຊີວິດມາ ເຮືອນຊານບ້ານຊ່ອງກໍຖິ້ມ ຄິດເບິ່ງຫັ້ນແຫຼະພີ່ນ້ອງ. ໃຫ້ໜ້າຕາກ້າ. ເຈົ້າ. ຢ່າມີງວດທີສອງ ຢ່າໃຫ້ມັນຊ້ຳອີກເດ້ ຢ່າໃຫ້ມັນຂຸ່ນອີກ. ເຈົ້າ. ມັນໃສມາແລ້ວ ຢ່າໃຫ້ມັນຂຸ່ນອີກ. ຂຸ່ນແລ້ວໃຫ້ມັນຂຸ່ນໂຕແທ້ໆໂລດໄດ໋. ປາດໃຈວ່າ. ໂອເຄ. ໄປເດີ. ໂອເຄ ເຈົ້າ. ຊັ້ນແຫຼະເນາະ ພໍ່ແມ່ນ້ອງ ບໍ່ມີບັນຫາ. ເພາະວ່າຫຍັງ ດຽວນີ້ເຮົາຮູ້ທັນເຂົາເຈົ້າຢູ່ແລ້ວ. ແມ່ນແລ້ວ ເຮົາບໍ່ພັງບໍ່ເພື່ອນຫຍັງດອກ. ແມ່ນແລ້ວ ເກມຊຸມນີ້ນີ້ບໍ່ແມ່ນເກມໃໝ່ ເຮົາຮູ້ທັນແລ້ວ ແມ່ນບໍ່? ພີ່ນ້ອງຫຼາຍຄົນກໍຊິຕົກກົນໄປແລ້ວ ແຕ່ວ່າບໍ່ເປັນຫຍັງ ແຕ່ເຮົາເຈົ້າຂ້ອຍດຽວນີ້ນີ້ ເຮົາຮູ້ທັນເກມເຂົາເຈົ້າ ເຮົາບໍ່ຕົກກົນ. ບາງຕົວເຂົາ ມັນ ເຮົາຮູ້ທາງໃນມັນແລ້ວ ແລ້ວເຮົາຍັງມີກະບອກສຽງ ແມ່ນບໍ່? ສຳລັບພໍ່ແມ່ພີ່ນ້ອງ ແມ່ນບໍ່? ສະບາຍດີ. ສະບາຍດີ. ສະບາຍດີທ່ານແສງ ທ່ານຄຳພຸກ. ເຈົ້າ ສະບາຍດີ. ອັນນ່າ ຂ້ານ້ອຍກໍໄດ້ຟັງມາຫຼາຍທີ່ພວກທ່ານໄດ້ສົນທະນາກັນ. ກໍຂໍໃຫ້ກຳລັງໃຈ ຂໍນົບໄຫວ້ຊ່ອຍ. ເຈົ້າ. ຂ້ານ້ອຍຂໍອັນນ່າ ຂໍພ້ອມກັບອັນນ່າ ຍາພໍ່ເພິ່ນເວົ້າວ່າ ຢ່າເຖື່ອໃສ່ທາງ ຢ່າວາງໃຈຄົນ ມັນຈົນໃຈໂຕ. ຂໍໃຫ້ຕັ້ງໃຈດີໆ ຂໍໃຫ້ພິຈາລະນາ. ເຈົ້າ. ຂໍໃຫ້ຄິດດີໆ ຕັ້ງໃຈທຳໃຈ. ຈັ່ງໃດຈັ່ງໃດ ພວກຂ້ານ້ອຍ ແມ້ແຕ່ຊິເປັນສຸພາບບຸລຸດ ຫຼື ສຸພາບສະຕີ ບໍ່ເຄີຍປະວາງພວກທ່ານ. ໂອເຄ. ບໍ່ໄດ້ກໍເອົາກຳລັງໃຈຊ່ວຍ ນອບໄຫວ້ຊ່ວຍເດີ. ໂອເຄ. ທຳມະຍ່ອມຊະນະອະທຳ. ທ່ານເປັນຄຳ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້. ເຈົ້າ. ຂຶ້ນຊື່ວ່າລາວ ລາວຄຳ ບໍ່ເຄີຍຫຍັງ ບໍ່ເຄີຍໄຫຼຈັກເທື່ອ ຕົກນ້ຳກໍໄດ້. ໂອເຄ ຂໍໃຫ້ຄຳທັງສອງກ້ອນຈົ່ງເປັນຄຳທີ່ຈະເລີນຮຸ່ງເຮືອງ ແລ້ວກໍພັດທະນາຖາວອນ. ຂ້ານ້ອຍຂໍເປັນກຳລັງໃຈ ຂໍໄຫວ້ວອນໃຫ້ຄຸນພະຄຸນເຈົ້າ ຄຸນພໍ່ຄຸນແມ່ ຄຸນສິນຄຸນທຳ ຈົ່ງກຳຈັດປັດເປົ່າໄປສິ່ງທີ່ເລວຮ້າຍທີ່ຈະມາລົບກວນເດີ ຂ້ານ້ອຍເດີ. ສາທຸ. ໂອເຄ ຂອບໃຈ. ຈະໃຫ້ມັນມາໃກ້ໆເຮືອນຂ້ານ້ອຍນີ້. ແລ້ວຊິເປັນຜູ້ຍິງຢູ່ ແມ່ນ ໃນຫ້າງນ້ອງໝາຍ ແຕ່ກະຫຼາຍເຕີບຢູ່ ຂ້ານ້ອຍໄດ້ຢູ່ນຳມັນຫຼາຍຢູ່ ພວກນັ້ນ. ພວກຜີມານ ພວກຊາຕານ ພວກນັ້ນນະ. ໂອເຄ. ໂອເຄ ໂອເຄ ຂອບໃຈຫຼາຍໆ. ເອົາ ຂໍໃຫ້ທ່ານຈົ່ງຕັ້ງໃຈດີໆ. ເຈົ້າ. ບາຍ. ບາຍບາຍ. ບາຍ. ນະ ຂອບໃຈຫຼາຍເນາະ. ແມ່ນ ເຮົາກໍຂໍຮຽກຮ້ອງອຳນາດສິ່ງສັກສິດພຸ້ນລະ ຂໍອຳນາດຄຸນພະພຸດ ພະທຳ ພະສົງຄືກັນ. ເຈົ້າ. ມາຄຸ້ມຄອງພໍ່ແມ່ພີ່ນ້ອງປະຊາຊົນເຮົາຄືກັນ. ຂໍໃຫ້ມີສະຕິ. ສະບາຍດີ. ຮາໂລ. ທ່ານແສງບໍ? ແມ່ນແລ້ວ. ສະບາຍດີ. ສະບາຍດີ. ເຈົ້າ ສະບາຍດີ. ສະແດງວ່າເຂົາມັນມາຮອດເຮືອນເຮົາຕົວະນີ້ ເຮົາຊິເຮັດຈັ່ງໃດ? ເອີ ພໍດີມ່ວນແຫຼະ. ຄືນຳມາຮອດບ້ານຮອດເຮືອນເຮົາຕົວະ. ເຈົ້າ ເຈົ້າ. ເຈົ້າ ພວກເຮົາຈະພາກັນນິ່ງເສີຍຢູ່ບໍ່? ແຕ່ບາງຄົນກໍຄືບໍ່ເຫັນສົນອົກສົນໃຈ ເພິ່ນຫຼາບພໍປານຕອນແມວບໍ່ ເຂົາໄປສຳມະນາມາ ຄືບໍ່ມີມຸກມີໃຈແດ່. ມີຢູ່ ເພິ່ນກໍນັ່ງຟັງ ແລ້ວ ເພິ່ນກໍນັ່ງຟັງຢູ່. ບໍ່ເປັນຫຍັງ. ສະແດງວ່າດັອກເຕີ ຢາງດາວນີ້ ລາວຄືມີພາວເວີແທ້ ລາວມັນຢູ່ເໜືອລັດຖະບານອາເມລິກາບໍ່ ຫຼືວ່າຈັ່ງໃດ ດັອກເຕີ ຢາງດາວນີ້? ກໍບໍ່ຮູ້ຈະເດີ. ສະແດງວ່າອາເມລິກາເພິ່ນລ້ຽງຄອມມູນິດໄວ້ຕົວະນີ້ ເພິ່ນເຮັດຈັ່ງໃດລະນີ້? ເຈົ້າ. ແລ້ວບາດນີ້ພວກເຮົາຊິພາກັນນິ່ງເສີຍຢູ່ບໍ່? ຊິບໍ່ວ່າກັນຈັ່ງໃດບໍ່? ດຽວນີ້ເຮັດຈັ່ງໃດ ຮອດຂັ້ນໃດ ເຄີຍບໍ່ວ່າກັນຈັ່ງໃດ? ເຮົາຊິຈັດຕັ້ງກັນເຮັດຈັ່ງໃດດຽວນີ້ນະ? ພວກພີ່ນ້ອງຊາວມົ້ງຢູ່ໃນ ພີ່ນ້ອງຈະເປັນຄົນຂອງຢາງດາວເບິດບໍ່ ຊາວມົ້ງຢູ່ໃນອາເມລິການີ້ນະ ເພິ່ນເຮັດຈັ່ງໃດ? ເອີ ກໍບໍ່ມີດອກ ຜູ້ໄປປະທ້ວງກໍມີຫຼາຍຢູ່ເດ້. ເຂົາເຈົ້າກໍໄປປະທ້ວງ ເປັນຮ້ອຍໜຶ່ງຮ້ອຍກວ່າພຸ້ນເດ້ ຄັນວ່າບໍ່ມີບັນຫາ. ເຮົາຍັງສະຫຼຸບຍັງບໍ່ທັນໄດ້ ເຮົາຍັງສະຫຼຸບບໍ່ທັນໄດ້ເດີ. ເບິ່ງໄປກ່ອນ ເບິ່ງໄປກ່ອນວ່າ ເຮົາກໍເບິ່ງໄປກ່ອນວ່າຈຸດໝາຍປາຍທາງຂອງຜູ້ກ່ຽວຫັ້ນ ເອົາເຂົາເຈົ້າມາຢາມແບບໃດ ເຮົາກໍຕ້ອງຄົ້ນຄວ້າຫາ. ເຈົ້າ. ທີ່ໄປທີ່ມາ ຢ່າຟ້າວສະຫຼຸບກັນ. ເກມນີ້ມັນຊັບຊ້ອນເນາະ ເຮົາຖ້າເບິ່ງກັນໄປ ບໍ່ຕ້ອງຟ້າວສະຫຼຸບ. ກໍຄືມາຮອດໝາກດາມນີ້ແລ້ວ ບໍ່ມີໃຜແມ່ນບໍ່ໃນ ຫ້ວຍ ອ້າວ ໃຜຍ່າງຢູ່ນີ້ບໍ່? ປ້ອນ ປ້ອນໄປ ແລ້ວກໍບໍ່ມີຫຍັງດອກທ່ານແສງ ມີແຕ່ວ່າຄືວ່າບໍ່ເຂົ້າໃຈຊື່ໆ ວ່າເພິ່ນເຮັດຈັ່ງໃດຊັ້ນດອກ. ເຈົ້າ ເຈົ້າ ເຈົ້າ. ໂອເຄ ຂອບໃຈຫຼາຍ. ໂອເຄ ຂະນ້ອຍ. ເຈົ້າ ເຈົ້າ. ນັ້ນແຫຼະເນາະ ມີບັນຫາ ມັນຫຼາຍສາຍເຂົ້າມາພ້ອມກັນເນາະ. ແມ່ນລະ ສຳລັບທ່ານຜູ້ທີ່ໂທບໍ່ໄດ້ກໍຢ່າຊິຟ້າວທໍ້ໃຈ. ແມ່ນໆ ພະຍາຍາມໂທເຂົ້າເລື້ອຍໆ ເຮົາຍັງມີຫຼາຍ ເຮົາຍັງມີອີກເກືອບຊົ່ວໂມງໜຶ່ງ. ສະບາຍດີ. ສະບາຍດີ. ເອີ ສະບາຍດີທ່ານແສງ ທ່ານຄຳພຸກ. ເຈົ້າ. ແລະກໍພີ່ນ້ອງຜູ້ໃດທີ່ໂທເຂົ້າຫັ້ນ ຂໍໂທດ ຢ່າເວົ້າຫຼາຍ ຢ່າເວົ້າຍາວຫຼາຍ ໃຫ້ໝູ່ເວົ້ານຳແດ່ ເພາະວ່າ ໂອເຄ ເທົ່ານັ້ນ. ແລ້ວກໍເປັນຫຍັງອັນສອງນາຍພົນຫັ້ນມາຈາກຫວຽດນາມ ແລ້ວກໍສາມໂຄໂລແນນມາຈາກຫວຽດນາມຫັ້ນ ຕາມຂ້າພະເຈົ້າໃຫ້ຄວາມຄິດວ່າ ດຽວນີ້ປະເທດລາວເຮົາແມ່ນຫວຽດນາມມັນເອົາເບິດແລ້ວ ແລະມັນຈັ່ງໄດ້ປັ້ນອັນຮູບໂຮຈິມິນຢູ່ທ່າແຂກ ສະຫວັນນະເຂດ ປາກເຊ. ເຈົ້າ. ພວກເຮົາເຂົ້າໃຈຈັ່ງຊັ້ນ. ເຈົ້າ. ແລະດຽວນີ້ໃຫ້ພໍ່ແມ່ຫັ້ນເຂົ້າໃຈເດີວ່າ ເຈົ້າ ຫວຽດນາມມັນເອົາບ້ານຂອງເຮົາແລ້ວ ອັນນີ້ມັນມາໂຊໃຫ້ເຮົາເບິ່ງຊື່ໆ ໃຫ້ເຮົາເຂົ້າໃຈ. ພວກທີ່ຢູ່ເມືອງລາວຄືກັນ ພີ່ນ້ອງເຮົາໃຫ້ເຂົ້າໃຈຈັ່ງຊັ້ນ. ແມ່ນ. ເຈົ້າ. ອັນດຽວນີ້ມັນເຂົາເອົາແລ້ວນີ້ ເຂົາມາໂຊໃຫ້ພວກເຮົາເບິ່ງ ອັນເຈົ້າເວົ້າ ອັນແນ່ນອນ ອັນຂໍຂອບໃຈຫຼາຍໆ ແລະໃຫ້ຜູ້ໃໝ່ໂທເຂົ້າ ຂໍຂອບໃຈ. ໂອເຄ. ເນາະ ບໍ່ມີບັນຫາຫຍັງເນາະ. ທຳມະດານີ້ເນາະ ຕາມການຈັດຕັ້ງຂອງແນວລາວສ້າງຊາດຢູ່ບ້ານເຮົານີ້ນະ ແມ່ນບໍ່? ອັນເປົ້າໝາຍຂອງໝວດເພິ່ນນະ ຄືວ່າຈັດຕັ້ງສ້າງມວນຊົນ ແມ່ນແລ້ວ ເນາະ ຢູ່ໃນແຕ່ລະເຂດ ແຕ່ລະແຂວງ ແຕ່ໃນໝູ່ບ້ານ ແມ່ນບໍ່? ເພື່ອຫຍັງ? ເພື່ອເປັນແນວລວມ ແມ່ນບໍ່? ໃຫ້ພັກປະຊາຊົນປະຕິວັດ. ແມ່ນແລ້ວ. ສະບາຍດີ. ສະບາຍດີ. ຮັລໂຫຼ ທ່ານແຕງກັບທ່ານຄຳພຸດບໍ? ແມ່ນແລ້ວ ສະບາຍດີຂະນ້ອຍ. ໂອ້ ເມື່ອກີ້ນີ້ ເຊີນ ເຊີນ ທ່ານຖາມມາຄຳສັ້ນໆວ່າ ເປັນດ້ວຍເຫດໃດ ດຣ. ຍັງດາວ ຈັ່ງຄ່ອຍຢາກເອົາພວກນາຍພົນມາແຕ່ເມືອງແກ້ວມາໂຊຢູ່ນີ້ ວ່າຊັ້ນເຖາະໄປເນາະ. ເຈົ້າ ໂດຍ ເຈົ້າ. ຕອນນັ້ນຂ້າພະເຈົ້າ ຕາມຄວາມເຂົ້າໃຈຂອງຂ້າພະເຈົ້າ ແຕ່ຂ້າພະເຈົ້າບໍ່ຕອບກວ້າງ. ທ່ານຖາມມາແນວນັ້ນ ຂ້າພະເຈົ້າກໍຕອບຕາມຄວາມເຂົ້າໃຈຂອງທ່ານ ວ່າຊັ້ນເຖາະໄປເນາະ. ໂດຍ. ທ່ານແສງນີ້ ວ່າທ່ານນັ້ນນະ ດຣ. ຍັງດາວນີ້ ໝາຍຄວາມວ່າ ຕົ້ນຕໍຂອງລາວ ເຊື້ອຊາດຂອງລາວແມ່ນມົ້ງມາຈາກຫວຽດນາມ ບໍ່ແມ່ນມົ້ງລາວ. ແລ້ວກໍແມ່ນນາຍພົນວັງປາວ ອີ່ລູຕົນເຊື້ອຊາດ ແລ້ວກໍມາລ້ຽງ ແລ້ວກໍຕໍ່ມາແລ້ວກໍເປັນລູກທໍລະພີ ເປັນລູກລ້ຽງເນາະ. ເປັນລູກລ້ຽງ ແລ້ວມື້ອັນນາເຂົ້າຮ່ວມກັນແລ້ວ ຫຼັງຈາກເພິ່ນຍຸບສະພາແລ້ວ ມາເປັນອັນນາຄະນະມົນຕີປະສົມການເມືອງນີ້ ດຣ. ຍັງດາວນີ້ເປັນມົນຕີປະສົມການເມືອງຝ່າຍລັດຖະບານວຽງຈັນ ທີ່ສະເໜີໂດຍຄະນະປະເທດລາວ. ມີເຄິ່ງໜຶ່ງຂອງຄະນະມົນຕີປະສົມການເມືອງຂອງຝ່າຍວຽງຈັນນັ້ນ ທີ່ສະເໜີຈາກຝ່າຍປະເທດລາວ ວ່າ ໂອ້ ເປັນຜູ້ຊົງຄຸນວຸດທິ ໃຫ້ເອົາຜູ້ນັ້ນຜູ້ນີ້ ວ່າຊັ້ນໄປ. ແລ້ວກໍຜູ້ໜຶ່ງກໍຄືເຮົາໄດ້ຍິນແຫຼະ ຢູ່ດັອກເຕີຢູ່ມິນນິໂຊຕານີ້ກໍແມ່ນຄືກັນ. ແລ້ວກໍຜູ້ທີ່ວ່າ ຈຳນວນນີ້ບໍ່ໄດ້ໄປສຳມະນາ ຈຳນວນໃດທີ່ວ່າສະເໜີຈາກພວກຝ່າຍວຽງຈັນກໍໄດ້ໄປສຳມະນາໝົດແລ້ວ. ຂ້າພະເຈົ້າຢາກໄລ່ສູ່ພະທ່ານຟັງກໍໄດ້ຕາມຫຼັງ. ເຈົ້າ. ແຕ່ບັດນີ້ຂ້າພະເຈົ້າຈະຕອບສັ້ນໆວ່າ ເຫດຜົນທີ່ວ່າເອົາມານີ້ເປັນດ້ວຍເຫດໃດ. ອັນນີ້ນີ້ເຮົາຕ້ອງເບິ່ງໄປວ່າ ນາຍພົນວັງປາວ ແລະ ນາຍພົນທອງລິດນີ້ເປັນນັກຕໍ່ສູ້ທີ່ເດັ່ນ ວ່າຊັ້ນເຖາະໄປ. ເຈົ້າ. ຄັນເດັ່ນມາແລ້ວນີ້ ແນ່ນອນເຂົາເຈົ້າກໍຕ້ອງຢາກກຳຈັດ. ເຂົາເຈົ້າກຳຈັດໄດ້ແລ້ວ ນາຍພົນທອງລິດໄປແລ້ວ ວ່າຊັ້ນເຖາະໄປ. ເຮົາກໍຮູ້ແລ້ວ ມັນພີ່ນ້ອງ. ແລ້ວຂ້າພະເຈົ້ານີ້ຄິດວ່າແນ່ນອນ ກໍຫຼາຍເປີເຊັນເຕີບວ່າ ດຣ. ຍັງດາວນີ້ຕ້ອງຖືກວ່າຕ້ອງໃຫ້ຈັດການນາຍພົນວັງປາວໃຫ້ໄດ້. ສຸດທ້າຍບໍ່ໄດ້. ຄັນບໍ່ໄດ້ແລ້ວ ດຣ. ຍັງດາວນີ້ເສຍເຄຣດິດໄປຊະແລ້ວນີ້ ເຖິງວ່າຈະໄດ້ຫຼຽນກໍຕາມ ເສຍເຄຣດິດ. ໝາຍຄວາມວ່າ ດຣ. ຍັງດາວນີ້ຂາດການເຊື່ອຖື ວ່າຊັ້ນໄປ. ມາມອບຢູ່ເລີ່ມເຕີບ ພວກທ່ານເຮົາກໍຮູ້ຈັກ. ດຽວນີ້ນີ້ ດຣ. ຍັງດາວຢາກເຮັດວ່າ ຂ້ອຍບໍ່ຕ້ອງກ່ຽວກັບເຈົ້າ ຂ້ອຍຊິຕິດຕໍ່ກັບພວກຫວຽດນາມພຸ້ນ ຮ່ວມຫົວເຈົ້າຕື່ມ. ນີ້ມັນສ່ວນຕົວຂອງດຣ. ຍັງດາວ ຢາກສະແດງຕົວເອງ ຢາກສະແດງອິດທິພົນເນາະ. ສະນັ້ນ ຖ້າວ່າຫວຽດນາມນີ້ສະເໜີວ່າ ດຽວນີ້ ດຣ. ຍັງດາວເປັນຄົນເດັ່ນຂອງເຮົາແລ້ວ ກັບພວກລາວ ຮຸ່ນເຮັດຫຍັງກໍບໍ່ໄດ້ ວ່າຊັ້ນໄປ. ຄືຮຸ່ນຮັບໃຊ້ເຂົາຊື່ໆ. ທຸກສິ່ງທຸກຢ່າງແມ່ນຂຽນມາຈາກຫວຽດນາມຫັ້ນໝົດ. ພວກນີ້ມີແຕ່ເຊັນຊື່ໆ ຮັບຮູ້ ວ່າຊັ້ນໄປ. ດັ່ງທີ່ວ່າ ໂອ້ ເຮົາວ່າ ໂອ້ ດຽວນີ້ໃຫ້ພວກມາຢູ່ 5 ປີແລ້ວເປັນລາວເດີ ກໍແມ່ນເຂົາຂຽນອອກມາ ແລ້ວກໍເຈົ້າເຊັນຊື່ໆ. ໂອ້ yes sir ຄັນຍາມໃດເຈົ້າບໍ່ yes ແລ້ວກໍແປວ່າເຈົ້າກໍຕົກ ຕາຍໄປ. ສະນັ້ນເຂົາຊຸມື້ນີ້ເຂົາເຈົ້າຄືຮຸ່ນ ວ່າຊັ້ນໄປ. ຄືທ່ານທອງຈັນໂທເຂົ້າມາ ແລ້ວມັນເປັນຂອງເຂົາເອົາແລ້ວ ເຂົາຂຽນໃຫ້ເບິດ ແລ້ວເຈົ້າມີແຕ່ເຊັນ. ຖ້າວ່າມື້ໃດທາງນີ້ນີ້ຮັບຮູ້ ດຣ. ຍັງດາວແລ້ວ ເຂົາກໍບອກ ໂອ້ ນີ້ ດຣ. ຍັງດາວ ແລ້ວກັບມາເປັນເພິ່ນຜູ້ນີ້ນະ ແຕ່ແລ້ວພວກນັ້ນກໍປາກບໍ່ໄດ້. ສະນັ້ນ ດຣ. ຍັງດາວຈະຕົບໜ້າພວກຜູ້ນຳວຽງຈັນທັງຕື່ມ. ເພາະວ່າດຽວນີ້ນີ້ ດຣ. ຍັງດາວເສຍເຄຣດິດດົນເຕີບ ຫຼັງຈາກແຕ່ໄປສະຫຼອງເຈົ້າອະນຸມາແລ້ວ ດຣ. ຍັງດາວມອບຢູ່ຫາມາໂປໂລນີ້ ຢາກສະແດງໂຕວ່າເປັນຜູ້ມີບຸກຄົນສຳຄັນ ວ່າຊັ້ນ. ໂອເຄ ອັນນີ້ມັນຄວາມເຂົ້າໃຈຂອງຂ້າພະເຈົ້າ. ໂອເຄ ສະນັ້ນກໍຂ້າພະເຈົ້າຂໍຕອບແຕ່ຈຸດປະສົງຕົວນີ້. ເອົາ ຄິດວ່າຫຼາຍຄົນກໍຢາກໂທເຂົ້າມາເນາະ. ໂອເຄ ນີ້ແຫຼະ ຂອບໃຈເທົ່ານັ້ນເດີ. ໂອເຄ ຂອບໃຈ ຂໍໃຫ້ອາຍຸໝັ້ນຂວັນຍືນ ໃຫ້ເປັນຮົ່ມໂພຮົ່ມໄຊ ແລ້ວກໍອາຍຸໝັ້ນຂວັນຍືນ ເປັນກະບອກສຽງໃຫ້ແກ່ພວກຄົນລາວເຮົາທົ່ວໆໄປ. ຂອບໃຈ. ໂອເຄ ຂອບໃຈເນາະ ສາທຸ. ແມ່ນແລ້ວ ຂໍໃຫ້ອຳນາດສັກສິດທຸກຢ່າງກັບມາໜູນຊູເນາະ. ສະບາຍດີ. ຮັລໂຫຼ ສະບາຍດີ. ຮັລໂຫຼ ສະບາຍດີ. ເອົາ ຂໍເອົາຄວາມຄິດເຫັນກັບອັນນັ້ນ ດຣ. ຍັງດາວອີກໜ້ອຍໜຶ່ງ. ເຈົ້າ ເຊີນ ເຊີນ. ພາະວ່າຂ້າພະເຈົ້າເຄີຍໄດ້ສຳຜັດກັບດອກເຕີ ຍັງດາວ ຫຼາຍເຕີບພໍສົມຄວນເນາະ. ດອກເຕີ ຍັງດາວ ມາຈາກເມືອງຝຣັ່ງ ຍ້ອນວ່າມາຫຍັງ? ມາເຮັດວຽກກ່ຽວກັບການຈັດຕັ້ງອົງການແມ່ຍິງຊາວມົ້ງຢູ່ອາເມລິກາເນາະ ທັງທີ່ວ່າລາວຢູ່ຝຣັ່ງລະ ເປັນຫຍັງລາວຈັ່ງຊິມານີ້? ເພາະວ່າໃນສະໄໝຢູ່ເມືອງຝຣັ່ງຫັ້ນ ລາວກໍຢູ່ໃນກຸ່ມຂອງພວກອັນນັ້ນ ຄອມມິວນິດຢູ່ເມືອງຝຣັ່ງຄືກັນ ນັກສຶກສາຢູ່ເມືອງຝຣັ່ງຄືກັນ. ເຫັນບໍ່ ນັກສຶກສາຢູ່ເມືອງຝຣັ່ງນີ້ ບາງຄົນຈົບແລ້ວ ບິນໄປສອງແຂວງເລີຍກໍມີ ບໍ່ມາວຽງຈັນ. ອັນນັ້ນລະຈຶ່ງວ່າເຫດຜົນທີ່ວ່າ ແລ້ວບັດນີ້ຍັງດາວນີ້ ລາວມີສະມາຊິກຄົນມົ້ງຫຼາຍທີ່ສຸດຢູ່ມິນນິໂຊຕາ. ແຕ່ວ່າມິນນິໂຊຕານີ້ມີການເຄື່ອນໄຫວກ່ຽວກັບລາຍຕິດ ກ່ຽວກັບຝ່າຍຂົວນີ້ກະແຮງ. ດອກເຕີ ຍັງດາວກໍຕ້ອງໄປຢູ່ຫັ້ນ. ແມ່ນຫຍັງເນາະ? ເພາະວ່າແກ້ກັນຢູ່ໃນບ່ອນນັ້ນ. ແມ່ນລະ. ຕົວນີ້ແຫຼະ ນັ້ນທີ່ວ່າ ໃນເມື່ອນັ້ນ ຫວຽດນາມ ໂອເຄ ທີ່ເປັນນາຍຫົວຂອງລາວແລ້ວຫັ້ນ ເຮັດຈັ່ງໃດຍັງດາວຊິມີຄວາມເຂັ້ມແຂງຂຶ້ນຕື່ມ ຊຶ່ງວ່າ ເພາະວ່າທາງນອກເຮົານີ້ກໍມີຄວາມເຂັ້ມແຂງຂຶ້ນຫຼາຍແລ້ວ ທາງເຂົາເຈົ້າກໍຕ້ອງວິຕົກແມ່ນນຳສະຖານະການ ໂອເຄ ຈຶ່ງບິນມາຢ້ຳໃຫ້ ມາສິດສອນ ມາແນະນຳໃຫ້ ໂອເຄ ຍັງດາວນີ້ຕ້ອງເຂັ້ມແຂງ ຫາວິທີການໃຫ້ຍັງດາວນີ້ ໂອເຄ ແຂງຕື່ມ. ອັນນີ້ມັນມີເງື່ອນໄຂກັບເຈົ້າເຈົ້າ ວ່າການມາຂອງ ໂອເຄ ພວກນີ້ມາຫາຍັງດາວ ອັນນີ້ແຫຼະຂ້າພະເຈົ້າວ່າ ໂອເຄ ມັນແມ່ນມານຳຄວາມເຂັ້ມແຂງໃຫ້ ໂອເຄ ຍັງດາວຕື່ມ ເພາະວ່າຊິລຶບລ້າງພວກເຮົາ. ເອົາ ໂອເຄ ໂອເຄ ຂອບໃຈຫຼາຍເດີ. ເອົາ ໂອເຄ thank you. ຫຼາຍຄິດຫຼາຍວ່າເນາະ ພີ່ນ້ອງເນາະ. ໂອເຄ ຜູ້ໃດມີຂໍ້ມູນຈັ່ງໃດກໍໂທເຂົ້າມາປະກອບສ່ວນກັນ ຜູ້ໃດໄດ້ຂ່າວສານຕ່າງໆ ກໍໂທເຂົ້າມາໂອ້ລົມ ເຈົ້າ ແກ້ໄຂກັນຢູ່ໃນນີ້. ນີ້ລະບ່ອນປະຊຸມກັນພີ່ນ້ອງ ຮ່ວມຈິດຮ່ວມໃຈກັນເປັນໜຶ່ງເປັນດຽວ. ສະບາຍດີ. ຮາໂລ. ໂອ້ ສະບາຍດີ. ສະບາຍດີ. ທ່ານຄຳພຸກ ຂ້າພະເຈົ້ານີ້ ເພາະວ່າຫຍັງ? ມິດແທ້ ແລະ ສັດຕູຖາວອນໃນດ້ານການເມືອງນີ້ຍັງບໍ່ທັນມີ ແມ່ນບໍ່? ມີແຕ່ຜົນປະໂຫຍດຂອງຊາດເທົ່ານັ້ນ ແມ່ນ ເປັນໃຫຍ່ ແມ່ນບໍ່? ເຮົາຍັງຖ້າເບິ່ງໄປ. ຮາໂລ. ສະບາຍດີ. ຮາໂລ. ໂທເຂົ້າມາໃໝ່ເດີ ໂທມາໃໝ່ເນາະ. ນັ້ນແຫຼະເນາະ ແມ່ນ ໃຫ້ເບິ່ງກັນໄປເນາະ ໃຜຫຼິ້ນເກມໃດ ເຮົາຍັງບໍ່ທັນຊັດເຈນ ແມ່ນບໍ່? ແຕ່ເຖິງຢ່າງໃດກໍດີ ເຫັນບໍ່ ເກມເຮົາ ເຮົາຕ້ອງຫຼິ້ນຕໍ່ໄປ. ແມ່ນລະ ເຮົາຫຼິ້ນຕໍ່ໄປ ເຮົາຈະບໍ່ຕົກກົ້ນໃຫ້ສັດຕູອີກເປັນເດັດຂາດ ແລ້ວກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນໝັ້ນໃຈ. ແມ່ນລະ ບ້ານນີ້ກໍບ້ານມີກົດໝາຍ ບ້ານທ່ານ ບ້ານເຖື່ອນເມືອງທ່ານເນາະ ເຮົາກໍມີກົດໝາຍຄຸ້ມຄອງ. ຢ່າບໍ່ ຢ່າຊິເຜີ ແມ່ນບໍ່? ເຮົາບໍ່ຕົກກົ້ນເຂົາ ເຮົາກໍຊະນະຢູ່ແລ້ວ. ແມ່ນລະ. ສະບາຍດີ. ສະບາຍດີ. ເຈົ້າ. ອັນນີ້ແມ່ນທ່ານແສງກັບທ່ານຄຳພຸກບໍ່ເນາະ? ແມ່ນແລ້ວ. ເອົາ ສະບາຍດີທ່ານຄຳພຸກ ແລະ ທ່ານແສງ. ເຈົ້າ ເຈົ້າ ສະບາຍດີ. ເມື່ອໄດ້ຮັບຟັງອັນກ່ຽວກັບດອກເຕີ ຍັງດາວນຳພວກແກ້ວເຂົ້າມາຫັ້ນແລ້ວ ຂ້າພະເຈົ້າຢາກຂໍອອກຄວາມຄິດຄວາມເຫັນໜ້ອຍໜຶ່ງ. ເຈົ້າ. ເຊີນເລີຍ. ມີດັ່ງນີ້ ປະຫວັດຂອງດອກເຕີ ຍັງດາວນີ້ເປັນຄົນບໍ່ດີ ແລະ ກໍລືມຄຸນ ທັງໆທີ່ກ່ອນນັ້ນແມ່ນນາຍພົນວັງປາວເປັນຜູ້ຊຸບລ້ຽງຈົນໄດ້ດັອກເຕີ ລາວກໍຍັງເອົາທ່ານພອນ ຊຶ່ງເປັນລູກຂອງນາຍພົນວັງປາວແທ້ ຊຶ່ງຜູ້ກ່ຽວເສຍຊີວິດຢູ່ອາຣິໂຊນາ ຫຼັງຈາກພາກັນໄປເດີນປະທ້ວງ ຫຼືວ່າເດີນເຮັດວຽກຮ່ວມກັບຄຳສົງ ຫຼວງປະເສີດແດ່ ແລ້ວກໍເຮັດວຽກຮ່ວມກັບຄະນະຂອງເຂົາເຈົ້ານະ. ພີ່ນ້ອງທັງຫຼາຍ ພວກພີ່ນ້ອງມົ້ງນີ້ບໍ່ແມ່ນຊິມີເບິດສູ່ຄົນມັກຟັງ ມັກດອກເຕີ ຍັງດາວດອກ ບໍ່ ມີໜ້ອຍດຽວຊື່ໆ. ເພາະສະນັ້ນ ຂ້າພະເຈົ້າຢາກອອກຄວາມຄິດເຫັນວ່າ ບໍ່ຕ້ອງຢ້ານ ແລະ ກໍບໍ່ຕ້ອງນ້ອຍໃຈ ເພາະພວກພີ່ນ້ອງມົ້ງ ໂດຍສະເພາະ ຢ່າງດາວນີ້ເຄີຍຟ້ອງນາຍພົນວັງປາວພ້ອມກັບຄະນະເທື່ອໜຶ່ງ. ຫຼັງຈາກວັງປາວສາຍເຂົ້າສານຕັດສິນແລ້ວ ສານຍັງຖາມນາຍພົນວັງປາວວ່າ ເຈົ້າຈະຟ້ອງຢ່າງດາວຄືນບໍ່? ນາຍພົນວັງປາວວ່າບໍ່. ອັນນີ້ໝາຍຄວາມວ່າລາວເປັນຄົນເນລະຄຸນແທ້ໆນະ ດອກເຕີ ຢ່າງດາວນີ້ເດີ. ແລ້ວກະຂ້າພະເຈົ້າຢາກຖາມທ່ານອີກວ່າ ດອກເຕີ ຢ່າງດາວນີ້ ຄັນຖ້າວ່າລາວເປັນພີ່ນ້ອງມົ້ງທີ່ຮັກບ້ານເກີດເມືອງນອນຂອງ ຈະບໍ່ເຮັດໃນລັກສະນະນີ້ ແຕ່ວ່າລາວເຮັດໄດ້ ເພາະວ່າລາວເຄີຍເຮັດມາຫຼາຍໆເທື່ອ. ໃນເມື່ອລາວມືກັບຄຳຈົງ ຫຼວງປະເສີດແດ່ ແລ້ວກໍກັບຄະນະຂອງເຂົາເຈົ້າ. ແລ້ວອັນນີ້ໃຫ້ພີ່ນ້ອງເຮົາຄິດຄັກໆ ບໍ່ຕ້ອງຢ້ານດອກ ເພາະວ່າຢູ່ໃນຫັ້ນ ພີ່ນ້ອງ ຊຶ່ງຮ່ວມກັບແນວໂຮມຫຼາຍກວ່າຢ່າງດາວຫຼາຍໆເທົ່າເດີ ຂ້າພະເຈົ້າຂໍບອກໃຫ້ຮູ້ຈັກດີ. ແລ້ວອັນສຸດທ້າຍນີ້ ຂ້າພະເຈົ້າຢາກຖາມພວກພີ່ນ້ອງຄົນລາວຢູ່ມິນິໂຊຕານະ ບາງທີຂັ້ນຜູ້ນຳຂັ້ນນັ້ນກໍມີ ເປັນຫຍັງບໍ່ໄປຮ່ວມເດີນຂະບວນປະທ້ວງພວກນີ້ ບໍ່ຕ້ອງໃຫ້ເຂົາມາຢູ່ນີ້. ນີ້ຂ້າພະເຈົ້າກໍມີຄວາມຄິດຄວາມເຫັນແນວນີ້ ແລ້ວກໍຂໍຂອບອົກຂອບໃຈພີ່ນ້ອງເຮົາໝົດທຸກຄົນ ຕັ້ງໃຈຕໍ່ສູ້ ໂດຍສະເພາະທ່ານແສງ ແລະ ທ່ານຄຳພຸດນີ້ ຊຶ່ງເປັນຫຼັກໃຫ້ພວກເຮົາຢູ່ນີ້ ແລ້ວກໍຂໍໃຫ້ພວກທ່ານນີ້ບໍ່ຕ້ອງຢ້ານ ແລ້ວກໍຂໍໃຫ້ພວກທ່ານເຮັດໄປເລື້ອຍໆ. ນີ້ເປັນຫົນທາງທີ່ດີທີ່ສຸດໄປສູ່ໄຊຊະນະຂອງພວກເຮົາ. ຂໍໃຫ້ພວກເຮົາຈົ່ງມີໄຊຊະນະ. ຂໍຂອບອົກຂອບໃຈຫຼາຍໆ. ໂອເຄ ເຊັ່ນດຽວກັນເນາະ. ຄວາມອຳນາດພະພຸດ ພະທຳ ພະສົງຄືກັນຫັ້ນລະເນາະ ເຈົ້າ ມາຄຸ້ມຄອງພີ່ນ້ອງປ້ອງປາຍເຮົາຄືກັນ. ຍັງກໍເປັນຕ້ອງສູ້ຄຽງບ່າຄຽງໄຫຼ່ຂອງປະຊາຊົນທັງໃນທັງນອກ. ພວກເຮົາບໍ່ພັນສະເທືອນ ຈັ່ງໃດກໍຢ່າ ກະແສ ຄືຮ້ອນໜ້ອຍເນາະ ຢູ່ໃນຫ້ອງນີ້ນະ ເປີດໃຫ້ເຢັນແດ່ໜ້ອຍໜຶ່ງ. ສະບາຍດີ ສະບາຍດີ. ໂອ້ ສະບາຍດີ ທ່ານແສງ ທ່ານພຸກ. ເຈົ້າ ສະບາຍດີ. ໂອ້ ທາງອັນນັ້ນໄປນີ້ກໍຟັງຂ່າວຢູ່ ໂທຍາກ ເພາະວ່າມັນເຂົ້າ ເພາະແນວນີ້ຕິດຕາມໜຶ່ງທາງນອກ ເພາະວ່າດຽວນີ້ທາງ ມັນກໍມີຄົນໄທບ້ານໄທເມືອງຂອງຂ້າພະເຈົ້າກໍຫຼາຍຢູ່ມິນິໂຊຕາ ແລ້ວກໍໄດ້ຖາມຕິດຕາມໄປທີ່ມື້ກີ້ນີ້ ຕິດຕໍ່ມັນຍັງເຫິງ ແຕ່ວ່າບໍ່ໄດ້ໂທເຂົ້າຫາທ່ານນະ. ເຈົ້າ ເຈົ້າ. ໃຫ້ຕິດຕາມເພິ່ນຮູ້ທ່ານ ດອກເຕີ ຢ່າງດາວນະ ແຕ່ວ່າໃນໄລຍະນີ້ລາວຍ້າຍບ້ານ ລາວບອກວ່າຊິຂີ່ລົດໄປເບິ່ງດຽວນີ້ ມື້ເຊົ້ານີ້ເພິ່ນຈະບໍ່ໄດ້ໄປບ່ອນປະທ້ວງ ເພາະວ່າເພິ່ນເອົາເມຍໄປໂຮງໝໍ. ເຈົ້າ. ເມຍເພິ່ນໂທກັນນະ ວ່າຊັ້ນນະ ດຽວນີ້ຂີ່ລົດໄປແລ້ວ ພະຍາຍາມເພາະຊິຕິດຕາມ ເພາະວ່າຈຸດໜັກຢາກໄດ້ເລກໂທຂອງດອກເຕີ ຢ່າງດາວ ເພາະວ່າເພິ່ນຮູ້ດີຫັ້ນນະ ເພິ່ນໄປແລ້ວ ເຈົ້າ ຂີ່ລົດເຂົ້າໄປແລ້ວ ໝາຍວ່າເລື່ອງອັນເຂົາເດີນຂະບວນນັ້ນ ອັນນັ້ນ ເພາະວ່າເຂົາຕິດຕໍ່ມາຫາທ່ານແສງ ທ່ານພຸກຫັ້ນນະ ອັນນີ້ຍັງບໍ່ທັນຮູ້ດອກ ເພິ່ນວ່າ ເພິ່ນນະກໍຮູ້ດີ ໄດ້ຍິນມາ ໄດ້ຍິນຂ່າວຫຼາຍຄົນໂທເຂົ້າໄປ ຂ້າພະເຈົ້າກໍເລີຍຕິດຕໍ່ເພິ່ນ ຢູ່ມິນິໂຊຕາ ແລ້ວເພິ່ນກຳລັງຂີ່ລົດໄປເບິ່ງຫັ້ນນະ ແຕ່ວ່າເຂົາເລີກແລ້ວ ຊິໄປຕິດຕໍ່ເບິ່ງບ້ານເພິ່ນຍ້າຍໄປຫັ້ນນະ ຊິຕິດຕໍ່ ພະຍາຍາມເອົາເລກໂທເພິ່ນນະ. ເຈົ້າ ເຈົ້າ. ຖ້າໄດ້ໂທເພິ່ນນະ ຂ້າພະເຈົ້າຊິໂທຫາທ່ານແສງນະ. ໂອເຄ ທ່ານພຸກ ໂອເຄ ຊິຕິດຕໍ່ລົມກັບດອກເຕີ ຢ່າງດາວລູກດຽວ. ເຈົ້າ. ເຮົາບໍ່ຕ້ອງນ້ອຍໃຈດອກ ມັນຊິເອົານາຍພົນນາຍພັນມາເທົ່າໃດກໍຢ່າ ເພາະເຮົາຕ້ອງໄຊຊະນະແນ່ໆ. ເຈົ້າ. ມັນຊິມາກວນພວກເຮົາ ມັນຊິມາເກີດວຸ່ນວາຍຢູ່ນີ້ ມັນຊິເປັນໄປບໍ່ໄດ້ດອກ. ເຈົ້າ. ມັນກໍມີແຕ່ການ ເພາະວ່າມັນມີໂຕຕັ້ງໂຕຕີງໃຫ້ເຂົາຈັ່ງມາຫັ້ນ. ເຈົ້າ. ມັນຕ້ອງມີໝາຍປາຍທາງຂອງພວກເຂົາເຈົ້າ ມິນິໂຊຕາ. ເຂົ້າໃຈ. ເພາະວ່າຢູ່ຫັ້ນມັນມີກຸ່ມຕໍ່ສູ້ກັນຫຼາຍ ເຈົ້າ ແລ້ວມັນກໍຫຼາຍ. ເພາະວ່າໃນໄລຍະກ່ອນໆນະ ຂ້າພະເຈົ້າເຄີຍເຮັດນຳນາຍພົນທອງລິດນະ ເພາະວ່າດຽວນີ້ເພິ່ນກໍຫາຍໄປແລ້ວ ມັນກໍບໍ່ມີແນວໃດດອກ ເຮັດມາຕັ້ງແຕ່ເມືອງໄທພຸ້ນລະ. ເຖິງຢ່າງໃດກໍຕາມ ໝາຍຄວາມວ່າທຸກສິ່ງທຸກຢ່າງ ລາວຊິມາ ຄືລາວຕິດຕໍ່ນາຍພົນນັ້ນນະ ຫວຽດນາມມາ. ໂອເຄ. ແຕກຕະຫຼາດ ແຕກຕະຫຼາດ ແຕ່ວ່າເຮົາບໍ່ຕ້ອງຫຼົບ ເຮົາຕ້ອງສູ້ ສູ້ລູກດຽວ. ດຽວນີ້ນະ ໝາຍຄວາມວ່າ ຫຼາຍອ້າຍຫຼາຍນ້ອງ ເຮົາຊິສູ້ຢູ່ນີ້ນະ ບໍ່ຕ້ອງຕົກໃຈ ມັນຊິມາ ພະຍາຍາມສືບໄດ້ ແລ້ວກໍລາຍງານ FBI ໂລດ. ເຈົ້າ. ມັນໄປຄົ້ນໄປສືບໄປຖາມເບິ່ງ. ໂອເຄ. ພວກນີ້ນະ. ໂອເຄ. ໂອເຄ. ມັນຕ້ອງ ເພາະມັນຊິມາກໍ່ກວນພວກເຮົາເດັດຂາດ ເປັນໄປບໍ່ໄດ້ດອກ. ໂອເຄ. ຄອມມິວນິດໄກກັນ. ຂໍຂອບໃຈ. ໂອເຄ. ໂອ້ ຖາມໜຶ່ງໜ້ອຍໜຶ່ງ ອັນນະ ການຢູ່ບ່ອນທຸງຫັ້ນນະ ເພາະວ່າມັນມີຢູ່ 20 ຜືນນີ້ນະ. ເອົາແລ້ວ ທາງຄຳພຸກວ່າຢາກໄດ້ ຢາກໄດ້ເດີ. ບໍ່ ຄັນຍັງຕ້ອງການລະ ຊິໄດ້ເອົາສົ່ງໄປໃຫ້. ສົ່ງມາເດີ ເຂົາສົ່ງເຂົ້າ PO Box ເຮົາເດີ ຂະນ້ອຍເດີ. ອັນນັ້ນ ເພາະວ່ານີ້ ເພາະວ່າຊິຕີລາຄາດຽວນີ້ ຊິຄິດໄປໃຫ້ອັນ ຊິໂທຫາດອກ ຊິໂທຫາດອກ ທາງຫຼັງ ຊິໂທຫາເດີ ຊິໂທຫາເດີ. ຮາໂລ ສະບາຍດີ. ບໍ່ເປັນຫຍັງ ຊິໂທຫາ ບໍ່ເປັນຫຍັງ. ໂອ້ ສະບາຍດີ ເຈົ້າ ສະບາຍດີ ສະບາຍດີ ຢາກເວົ້ານຳທ່ານຄຳພຸກ ທ່ານແສງເພິ່ນນະ. ເຈົ້າ ເຊີນເລີຍ ຂະນ້ອຍ ເຈົ້າ ເຊີນ ເຊີນ ເວົ້າເລີຍເຈົ້າ ເວົ້າເລີຍ ເຊີນເລີຍ ອອກອາກາດແລ້ວ. ຫວ່າງໜຶ່ງນີ້ໄດ້ຍິນ ໄລຍະຫວ່າງໜຶ່ງຜ່ານມາຫັ້ນ ໄດ້ຍິນຜູ້ໜຶ່ງເວົ້າວ່າ ນາຍພົນນາຍພັນຢູ່ໃນມິນນິໂຊຕາຫັ້ນ ເປັນຫຍັງຈັ່ງເສີຍຢູ່ຄົນລາວ? ມັນບໍ່ແມ່ນວ່າເສີຍ. ເຈົ້າ. ມັນບໍ່ແມ່ນວ່າເສີຍເດີ ມີນ້ຳໃຈຕໍ່ສູ້ຢູ່. ເຈົ້າ. ແຕ່ວ່າການປະທ້ວງມື້ນີ້ບໍ່ຮູ້. ໂອ້ ໂອເຄ. ທາງອັນກຸ່ມປະທ້ວງຫັ້ນບໍ່ໄດ້ບອກມາໃຫ້ທົ່ວເຖິງກັນ. ເຈົ້າ ເຈົ້າ. ເປັນຊັ້ນນາ. ແຕ່ບໍ່ເປັນຫຍັງ. ເຈົ້າ ຂອບໃຈເບິດເທົ່ານັ້ນແລ້ວ. ໂອເຄ. ບໍ່ເປັນຫຍັງ. ບໍ່ເປັນຫຍັງ ບໍ່ເປັນຫຍັງ. ກໍແມ່ນແລ້ວ ບໍ່ໄດ້ເສີຍດອກເນາະ. ເພິ່ນກໍໄປ ໄປຫຼາຍ 100 ກວ່າເດ້ 100 ເກືອບ 200 ເຈົ້າ ກໍເໝາະສົມແລ້ວ. ຜູ້ໃດໄປໄດ້ກໍໄປ ໃຜບໍ່ໄດ້ກໍບໍ່ໄປ. ຍັງມີຫຼາຍໂອກາດຢູ່ດອກເນາະ. ການຕໍ່ສູ້ມັນບໍ່ແມ່ນຢູ່ແຕ່ບ່ອນປະທ້ວງເນາະ. ມັນຈະ ມັນຢູ່ແຕ່ຫັ້ນໄດ໋ເນາະ. ແມ່ນແລ້ວ. ສະບາຍດີ. ສະບາຍດີ. ເຈົ້າ. ເປັນທ່ານແສງກັບທ່ານຄຳພຸກບໍ່? ແມ່ນແລ້ວ. ເຊີນລະ. ໂອ້ ຜູ້ຂ້າມີຄວາມເຫັນຄືວ່າ ເວລາພວກທ່ານຫັ້ນ ເວລາກຳລັງເວົ້າຢູ່ນັ້ນ ແລ້ວມີສຽງເທເລໂຟນດັງໆຫັ້ນ ຄືວ່າເປັນການລົບກວນ ແລ້ວຢາກໃຫ້ອອບສຽງຫັ້ນໄວ້ ແລ້ວພວກຕັ້ງໃຈຟັງທີ່ວ່າພວກທ່ານກຳລັງບັນລະຍາຍ ຄືວ່າມັນເປັນການລົບກວນນະ. ໂອເຄ. ມີຄວາມເຫັນຢ່າງນີ້. ເຈົ້າ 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 ຂອບໃຈເນາະ. ເພາະວ່າເວລາທ່ານກຳລັງອະທິບາຍຢູ່ຫັ້ນ ແລ້ວຜູ້ຕັ້ງໃຈກໍຕັ້ງໃຈຟັງຢູ່ ບາດນີ້ຄືວ່າຂາດເປັນຕິບ ຂາດເປັນຕອນໄປນະ ແລ້ວ ໂອເຄ. ຈະຂໍອອບສຽງໄວ້ ຫຼືວ່າຫຼັງຈາກທ່ານເຊົາເວົ້າລຽບຮ້ອຍແລ້ວ ເອົາ ຈະໃຫ້ຄົນໂທໄປ. ໂອເຄ. ປະກາດໃຫ້ຄົນໂທໄປນະ. ເຈົ້າ ເຈົ້າ.